ສະບາຍດີ. ໂອ້ ຢາກເລົ່າໄດ້ໜຶ່ງເນາະ. ເຈົ້າ ສະບາຍດີເນາະ ຂະນະເນາະ ກັບມາພົບກັບລາຍການຄົນຮັກຊາດ ຄົນຮັກແຜ່ນດິນ ຂອງສະພາລາວຮ່ວມຊາດ ເພື່ອເອກະລາດ ແລະ ປະຊາທິປະໄຕເນາະ ຂະນະເນາະ. ມື້ນີ້ກະມາຄົບທີມງານເນາະ ຫຼັງຈາກ 23 ມີນາ ແລ້ວກະຢາກອອກມາຄົບໜ້າຄົບຕາກັນ ເພື່ອພົບປະກັບພໍ່ແມ່ພີ່ນ້ອງ ທາງລາຍການທີວີຂອງພວກເຮົາເນາະ. ກະຢາກໃຫ້ເຫັນນຳກັນ ເວົ້ານຳກັນ ນີ້ກະຍັງຂາດຢູ່ຜູ້ໜຶ່ງເນາະ ຍັງເອື້ອຍແສງຄຳ ເພິ່ນຄາວຽກ ເພິ່ນມາບໍ່ໄດ້ເນາະ. ເພິ່ນກໍສຸດທີ່ແຕ່ເປັນຫ່ວງ ແລະ ຢາກມາຫາພວກເຮົາ ແຕ່ເພິ່ນກໍຝາກມາໃຫ້ຄວາມຄິດຮອດຄິດເຖິງມາເຖິງພໍ່ແມ່ພີ່ນ້ອງເຮົານັ້ນແຫຼະ. ເຖິງຖ້າເພິ່ນບໍ່ໄດ້ມາ ກໍຈິດໃຈເພິ່ນມານຳພວກເຮົາເນາະ ເນາະ. ນີ້ກໍຂ້າພະເຈົ້າແມ່ນ ດຣ. ຟາລີເນາະ ແລ້ວກໍທ່ານບຸນມີ ແລ້ວກໍທ່ານວິໄສ ແລ້ວກໍທ່ານບຸນຍັງ ແລ້ວກໍທ່ານສັດຈະເນາະ ເນາະ. ເຫຼົ່າທະຫານກ້າຂອງພວກເຮົາ ກະກັບມາພົບກັບພໍ່ແມ່ພີ່ນ້ອງເຮົາທຸກໆວັນເນາະ. ບາງວັນກະໜ້ອຍ ບາງວັນກະຫຼາຍ ກໍແລ້ວແຕ່ເນາະ ວຽກງານຂອງແຕ່ລະທ່ານເນາະ. ແຕ່ທຸກຄົນກໍພະຍາຍາມບຶກບືນຜ່ານຜ່າຊອກຫາເວລາມາພົບກັບພໍ່ແມ່ພີ່ນ້ອງຂອງພວກເຮົາ ໃຫ້ໄດ້ພົບກັນໝົດທຸກຄົນເນາະ ເນາະ. ແຕ່ຜ່ານໆມານີ້ເນາະ ກະພວກເຮົາກະຮູ້ສຶກວ່າໄດ້ເຫັນຄວາມຮັກຄວາມແພງຂອງພໍ່ແມ່ພີ່ນ້ອງຂອງພວກເຮົາເນາະ. ເພິ່ນກະໄດ້ຂ່າວໆມາ ຫຼັງຈາກໃນລາຍການນີ້ກະຫຼັງລາຍການເນາະ ກະຊັບຊິບເຂົ້າມາເນາະ ວ່າລາຍການຂອງພວກເຮົານີ້ກະເປັນໜ້າເບິ່ງໜ້າຊົມເນາະ ແລ້ວກະມີຄວາມສົນໃຈເນາະ ໃນການເວົ້າການປາກຕ່າງໆ ກໍຂໍຂອບອົກຂອບໃຈນຳພໍ່ແມ່ພີ່ນ້ອງປະຊາຊົນເນາະ ທີ່ໃຫ້ກຳລັງໃຈຂອງພວກເຮົາເນາະ. ລາຍການຂອງພວກເຮົາມື້ນີ້ກໍເລີ່ມ 7 ໂມງຫາ 9 ໂມງເນາະ ເນາະ ມາຊ້າໜ້ອຍໜຶ່ງເນາະ. ແຕ່ລະຄັ້ງຄືວ່າລະ ກໍທຸກຄົນຊິມາ ບາງຄົນກໍລົດຕິດ ມາຮອດຊ້າກໍຕ້ອງຖ້າກັນສາກ່ອນເນາະ ເນາະ. ອັນນີ້ກໍສະແດງເຖິງຄວາມລວມພະລັງຂອງກອງທັບ ເຮົາຕ້ອງໃຫ້ມີຫຼາຍກວ່ານີ້ພີ່ນ້ອງ. ອັນນີ້ແຄ່ແຕ່ເປັນໜ້າສາກ ຫຼືວ່າເປັນຜູ້ຕາງໜ້າຂອງກອງທັບເທົ່ານັ້ນ ຈຶ່ງອອກມາຢືນໃຫ້ພໍ່ແມ່ພີ່ນ້ອງເຮົານີ້ໄດ້ຮູ້ໄດ້ເຫັນນຳກັນ ວ່າກອງທັບແຫ່ງຊາດຂອງພວກເຮົາ ທຸກໆພັກທຸກຝ່າຍ ບໍ່ວ່າກຸ່ມໃດກອງໃດເນາະ ເນາະ ຈະຢູ່ພັກໃດກໍຕາມ ກອງກຳລັງໃດກໍຕາມເນາະ ກໍລ້ວນແລ້ວແຕ່ເປັນກອງທັບຄືກັນໝົດພີ່ນ້ອງເນາະ. ຂໍພຽງແຕ່ວ່າໃຫ້ສັດຕູ ໄລ່ສັດຕູອອກຈາກປະເທດຊາດບ້ານເມືອງເຮົາໄດ້ເນາະ ຈະເປັນພັກຝ່າຍໃດ ກອງທັບໃດກໍຕາມ ພວກເຮົາກໍຄືກອງທັບແຫ່ງຊາດ ເຂົ້າມາລວມຕົວກັນຂັບໄລ່ສັດຕູຂອງເຮົາອອກຈາກປະເທດລາວໃຫ້ເບິດສິ້ນໃນໄວໆທີ່ຈະໄວໄດ້. ບໍ່ວ່າຈະໃຊ້ວິທີໃດ ໄປມີອຸດົມການໃດເນາະ ຈະໃຊ້ອຸດົມການຕ່າງໆ ທີ່ວ່າເພິ່ນມີໄວ້ແຕ່ລະຜູ້ນຳຂອງເພິ່ນເນາະ. ຖ້າເຮົາຈະໃຊ້ລະບົບການທະຫານ ເຮົາກໍຕ້ອງໃຊ້ໃຫ້ເປັນເນາະ ເນາະ ເຮົາຕ້ອງໃຫ້ຖືກຕ້ອງຕາມກົດໝາຍຂອງໂລກຂອງເຂົາເນາະ. ເອົາທະຫານຍຸກນີ້ແມ່ນທະຫານຍຸກຈິດຕະສາດເນາະ ໃຊ້ຈິດຕະ ໃຊ້ປັນຍາຕໍ່ສູ້ກັບສັດຕູ ບໍ່ໄດ້ໃຊ້ເຄື່ອງໄມ້ຂອງແຂງເນາະ ໃຊ້ການເຈລະຈາ ຫຼືວ່າກົດໝາຍຂົ່ມຂູ່ກັນເນາະ ຕໍ່ລອງກັນ. ອັນນີ້ຄືກອງທັບທະຫານຍຸກໃໝ່ເນາະ ຈົນກວ່າວ່າເຮົາຈະໄດ້ປະເທດຊາດຂອງພວກເຮົາກັບຄືນມາເປັນຂອງພວກເຮົາ ຂ້າລ້າງສັດຕູໃຫ້ໝົດໄປໃນປະເທດຊາດຂອງພວກເຮົາແລ້ວ ຕອນນັ້ນເຮົາຈະມີທະຫານເຕັມຕົວ ແລ້ວກໍມີອາວຸດຕິດຕົວ ເພື່ອປ້ອງກັນຊາດເຮົາບໍ່ໃຫ້ຕົກເຮ່ຍ ຫຼືເສຍຫາຍໄປອີກໃນອະນາຄົດຂ້າງໜ້າເນາະ. ກໍຫວັງວ່າພວກເຮົາທະຫານກອງທັບ ທຸກໆກອງທັບທີ່ຂ້າພະເຈົ້າໄດ້ເຫັນອອກມາໃນລາຍການຕ່າງໆເນາະ ກໍຮູ້ສຶກວ່າມີຄວາມພູມໃຈນຳພວກທ່ານ ທີ່ຍັງເຫັນວ່າກອງທັບຂອງພວກເຮົານີ້ຍັງມີມູນເຊື້ອຢູ່. ຄິດວ່າມັນຊິໝົດໄປແລ້ວ ໃນ 40 ປີຜ່ານມາ ພວກຂ້ານ້ອຍລູກຫຼານ ມູນຂອງກອງທັບກໍບໍ່ທັນເຫັນໃຜອອກມາໃນ 40 ປີຄືນຫຼັງ. ເພາະສະນັ້ນ ໃນເມື່ອລູກຫຼານອອກມາແລ້ວ ມີເຈົ້າໃຫຍ່ນາຍໂຕ ຜູ້ໃຫຍ່ ຜູ້ອາວຸໂສ ເພິ່ນອອກມາ ກໍສະແດງວ່າເຮົາກໍອົບອຸ່ນຂຶ້ນໄປອີກເທື່ອໜຶ່ງເນາະ ເນາະ. ມັນມີຜູ້ໃຫຍ່ຜູ້ນ້ອຍຕ່າງໆ ກໍຕ້ອງຄອຍສາມັກຄີກັນເຂົ້າເທື່ອເລັກເທື່ອນ້ອຍ. ນີ້ຄືສະແດງເຖິງຄວາມສາມັກຄີທາງດ້ານກອງກຳລັງ ກຳລັງພະລັງເນາະ ເນາະ. ໄລຍະນີ້ເຮົາອາດຈະເວົ້າໄປຄົນລະທິດລະທາງ ແຕ່ວ່າພາຍໃນຕໍ່ໄປຂ້າງໜ້ານີ້ ເຮົາອາດຈະເວົ້າໄປໃນທິດທາງດຽວກັນກໍໄດ້ ໃນໄລຍະນີ້ກະເຮົາບໍ່ຕິໃຜເນາະ, ຄວາມສາມາດຂອງແຕ່ລະຄົນມັນບໍ່ຄືກັນເນາະ. ພວກຂ້າພະເຈົ້າກໍຈະທຳສຸດຄວາມສາມາດ ເພື່ອຈະເຮັດໃຫ້ເປົ້າໝາຍຂອງພວກເຮົານີ້ບັນລຸຜົນໄດ້ເນາະ. ມື້ນີ້ພວກຂ້າພະເຈົ້າທັງຫ້າຄົນເນາະ ກໍຈະມາໂອ້ລົມກັບພໍ່ແມ່ພີ່ນ້ອງ ກັບເລື່ອງທົ່ວໄປເນາະ ເນາະ. ແຕ່ວ່າຂ້າພະເຈົ້ານີ້ມີສອງສາມປະເດັນທີ່ຈະມາລົມກັບພໍ່ແມ່ພີ່ນ້ອງໃນມື້ນີ້ ທີ່ຂ້າພະເຈົ້າເກັບຂ່າວມາໄດ້. ກະຂໍ້ທີໜຶ່ງເນາະ ກະມີຂ່າວເພິ່ນມາ ຕົວນີ້ຊິເອົາໄວ້ນຳຫຼັງເນາະ ຕົວນີ້ເນາະ ຕໍ່ໄປ ແລ້ວກະຊິເອົາໂຕກ່ຽວກັບຂ່າວທີ່ມີການປະທ້ວງຢູ່ໃນປະເທດລາວເນາະ ເນາະ. ອັນນີ້ບໍ່ແມ່ນປະທ້ວງທູດ ຫຼືວ່າປະທ້ວງລັດຖະບານ ເປັນປະທ້ວງໂຮງງານ ໂຮງງານບໍ່ເກືອ ທີ່ບ້ານບໍ່ເກືອກາລີ ເມືອງຫາດຊາຍທອງ ຢູ່ແຂວງວຽງຈັນເນາະ ເນາະ. ເມື່ອວັນຈັນວັນທີ 23 ມີນາ ເພິ່ນໄດ້ມີການປະທ້ວງ ເພາະວ່າບໍລິສັດເກືອທີ່ໃຫຍ່ສຸດໃນປະເທດລາວ ເພິ່ນບໍ່ຈ່າຍເງິນຄ່າລູກນ້ອງຄົນລາວເນາະ ເພິ່ນຈ່າຍແຕ່ຄົນຈີນ. ແປວ່າຄົນງານຄົນຈີນນະ ເພິ່ນຈ່າຍເບິດທຸກເດືອນທັນເວລາ, ແຕ່ຄົນງານຄົນລາວນີ້ເພິ່ນຈະຈ່າຍຂ້າມເດືອນຂ້າມວັນໄປ 2 ເດືອນເທື່ອໜຶ່ງ 3 ເດືອນເທື່ອໜຶ່ງເນາະ. ແລ້ວກໍດຽວນີ້ຄົນລາວເຮົາຍຸກໃໝ່ ໃນຍຸກນີ້ພວກເຂົາເຈົ້າກໍມີຫົວຄິດປັນຍາຄືພວກເຮົາແລ້ວດຽວນີ້ນະ. ເຂົາກໍມີຄວາມກ້າຫານ ສາມາດຕໍ່ປາກຕໍ່ຂານກັບເຈົ້າຂອງໂຮງງານ. ມັນກໍເລີ່ມຈະຫັນໄປແລ້ວພີ່ນ້ອງ, ຖ້າເຮົາເລີ່ມນັ້ນໄດ້ ຕໍ່ໄປມັນອາດຈະໄກໄປໄກໄປເນາະ. ອັນນີ້ກໍເຊິ່ງສະແດງເຖິງຄວາມກ້າຫານຂອງປະຊາຊົນຂອງພວກເຮົາຢູ່ໃນພາຍໃນ ທີ່ມີຄວາມສາມາດ ແລະ ຮ່ວມກຳລັງໃຈ ຮ່ວມພະລັງກັນເນາະ. ກ່ອນຊິເຮັດປະທ້ວງຫຍັງກໍຕາມ ປະທ້ວງເລັກປະທ້ວງນ້ອຍກໍຕາມ ມັນກໍຕ້ອງມີຄວາມສາມັກຄີ. ຖ້າບໍ່ມີຄວາມສາມັກຄີເຮັດບໍ່ໄດ້, ເຮັດຜູ້ດຽວແມ່ນເຂົາຈັບໄປໂລດ. ແມ່ນບໍ່ໄດ້ກັບມາບ້ານ 100% ຕ້ອງມີຫຼາຍ ໝົດໂຮງງານຈຶ່ງເຮັດໄດ້. ຄັນເຮັດໝົດແລ້ວ ເຂົາຊິຈັບໃຜໄປຂ້າ ກໍຈັບໄປບໍ່ໄດ້. ອັນນີ້ຄືຄວາມສາມັກຄີ. ກໍຢາກໃຫ້ພໍ່ແມ່ພີ່ນ້ອງເຮົາທາງໃນຫັ້ນ ໄດ້ຮູ້ ແລະ ເຫັນ ແລະ ເຂົ້າໃຈ ທຸກເຂດ ທຸກແຂວງ ທຸກເມືອງໃນປະເທດລາວນັ້ນ ຖ້າຫາກມີການກົດຂີ່ຂົ່ມເຫງທາງດ້ານແຮງງານ ພວກທ່ານສາມາດອອກມາປະທ້ວງໂຮງງານ ຫຼືວ່າປິດໂຮງງານກໍໄດ້. ເພາະວ່າສະຫະປະຊາຊາດເຕັມໝົດປະເທດລາວນະ, ພວກເພິ່ນມີຫູມີໄວ້ຫູໄວ້ຕາໃຫ້ພວກເຮົາແລ້ວ. ເຂົາບໍ່ຂ້າບໍ່ຈັບພວກເຮົາແນ່ນອນ ຖ້າເຮົາເຮັດຫຼາຍຄົນ. ຢ່າເຮັດຄົນດຽວ ໃຫ້ເຮັດຫຼາຍໆຄົນເນາະ ເນາະ ເຊິ່ງຈະມີຄວາມປອດໄພໄດ້ດີກວ່າເນາະ. ອັນນີ້ກະສະແດງເຫັນຄວາມກ້າຫານຂອງປະຊາຊົນລາວເຮົາພາຍໃນເນາະ ເນາະ. ຕໍ່ມາແມ່ນຂ່າວທີສອງນີ້ແມ່ນເຈົ້າໜ້າທີ່ເມືອງເຊໂປນ ຈັບຊາວຫວຽດນາມສອງຄົນ ທີ່ລັກລອບລ່າສັດປ່າຢູ່ໃນເຂດເມືອງເຊໂປນ ແຂວງສະຫວັນນະເຂດ ສົ່ງໄປຂາຍຢູ່ຫວຽດນາມເນາະ ເນາະ. ຕາມການເປີດເຜີຍຂອງເຈົ້າໜ້າທີ່ຮັບຜິດຊອບຂອງກະຊວງຊັບພະຍາກອນຂອງທຳມະຊາດ ແລະ ສິ່ງແວດລ້ອມ ໃນມື້ວັນທີ 23 ມີນາ ປີ 2015 ນີ້ ຜ່ານມາ ພາຍຫຼັງມີການຮັບແຈ້ງລ່າສັດ ແລະ ຂົນຍ້າຍສັດປ່າເຂດທາງເລກ 9 ເມືອງເຊໂປນ ແຂວງສະຫວັນນະເຂດ ຈຶ່ງໄດ້ສົ່ງເຈົ້າໜ້າທີ່ ປກສ ໄປສະຖານທີ່ເກີດເຫດ ແລະ ພົບວ່າມີຊາວຫວຽດນາມສອງຄົນ ພ້ອມລົດກະບະຄັນໜຶ່ງ ທີ່ມີສັດປ່າຈຳນວນມາກ. ເຈົ້າໜ້າທີ່ຈຶ່ງໄດ້ກັກລົດຄັນນັ້ນໄວ້ ແລະ ເຈົ້າໜ້າທີ່ຜູ້ໜຶ່ງໄດ້ເວົ້າວ່າ ການລັກລອບສັດປ່າຂອງຊາວຫວຽດນາມແມ່ນມາມີຢູ່ຕະຫຼອດນະ. ອັນນີ້ກະເປັນສິ່ງທີ່ດີ ທີ່ວ່າເຈົ້າໜ້າທີ່ທີ່ເຮັດວຽກໃຫ້ລັດຖະບານເນາະ ເພິ່ນກໍຍັງມີຈິດໃຈ ຢາກປົກປັກຮັກສາຊັບພະຍາກອນສັດປ່າຂອງພວກເຮົາໃຫ້ເຫຼືອໄວ້ຢູ່ໃນປະເທດລາວ. ເພິ່ນກໍຍັງໄດ້ເວົ້າອີກວ່າ ສັດປ່າຢູ່ທາງພາກເໜືອນັ້ນມັນໝົດແລ້ວ ເພາະວ່າຊາວຫວຽດນາມເຂົ້າມາລຸກລານລ່າສັດເອົາໄປເບິດ. ແລ້ວກໍເຈົ້າໜ້າທີ່ເພິ່ນວ່າເພິ່ນຊິຈັບເອົາສັດທີ່ວ່າບໍ່ທັນໄດ້ຕາຍໃນລົດກະບະຫັ້ນ ເພິ່ນຊິເອົາມາປ່ອຍຢູ່ທາງພາກກາງ ແລະ ພາກໃຕ້ ເພາະວ່າທາງພາກເໜືອມັນບໍ່ມີຕົ້ນໄມ້. ມັນຢູ່ບໍ່ໄດ້ ຕ້ອງເອົາລົງມາທາງພາກກາງພາກໃຕ້ວ່າຊັ້ນ. ອັນນີ້ກໍແມ່ນຂ່າວຂອງເພິ່ນເນາະ. ອັນນີ້ກໍຂໍຍ້ອງຍໍເຈົ້າໜ້າທີ່ຜູ້ທີ່ສະແດງຄວາມບໍລິສຸດເນາະ ຕໍ່ບ້ານຕໍ່ເມືອງ ຮັກສາຊັບສິນຂອງທຳມະຊາດຂອງປະເທດລາວເຮົາເນາະ ເນາະ. ຜູ້ໃດດີເຮົາກໍວ່າດີກັນໄປ. ໂອເຄ. ແມ່ນບໍ່ທ່ານ? ແມ່ນ. ເຮົາຈະໄປຕີໂລດກົດເພື່ອງໝົດບໍ່ໄດ້. ຜູ້ສ່ຳວ່າຮັກຊາດເດ້ນີ້. ເຈົ້າ. ການເຮົາຕີ ຄັນວ່າເຮົາຊິທຳ ເຮົາຊິເວົ້າ ເຮົາຊິອັນນັ້ນ ທຳລາຍກໍຕ້ອງທຳລາຍພັກແລະລັດ. ຕີລາຄາລວມບໍ່ໄດ້. ຕີລາຄາລວມບໍ່ໄດ້ເນາະ. ເພາະວ່າຄົນລາວເຮົາເບິດປະເທດນີ້ 80 ເປີເຊັນເປັນຄົນດີເນາະ. ແມ່ນ. 20 ເປີເຊັນເປັນຄົນຊົ່ວ. ແມ່ນ ຖືກຕ້ອງ. ທີ່ວ່າຂາຍຊາດຂາຍບ້ານເມືອງກິນ. ອັນນີ້ເຮົາກໍເວົ້າໄປເຖິງຜູ້ນ້ອຍເນາະ ຜູ້ທີ່ຍັງມີຈິດໃຈຮັກຊາດຢູ່ ແລ້ວກໍ ຂໍໃຫ້ເຮັດຕໍ່ໄປ. ຂໍໃຫ້ເພິ່ນເຮັດໜ້າທີ່ຂອງເພິ່ນດີໆຕໍ່ໄປເນາະ. ເຈົ້າ ປະຊາຊົນເຫັນອົກເຫັນໃຈ. ເຈົ້າ. ດີອົກດີໃຈເນາະ. ແລ້ວກໍຂ່າວທີສາມກໍແມ່ນເວົ້າກ່ຽວກັບປະທານຫວຽດນາມ ທ່ານ ເຈືອງ ຕຶງຊາງ ມາຢ້ຽມຢາມ ແລະ ເຮັດ ທ່ານ ເຈືອງ ຕຶງຊາງ ຢ້ຽມຢາມ ແລະ ເຮັດວຽກຢູ່ ສປປ ລາວ ມາຢ້ຽມຢາມປະເທດລາວຢ່າງເປັນທາງການໃນອາທິດນີ້. ໃນຕອນບ່າຍຂອງວັນທີ 23 ມິນາ, ທ່ານ ເຈືອງ ຕຶງຊາງ ປະທານປະເທດຫວຽດນາມ ພ້ອມດ້ວຍພັນລະຍາ ໄດ້ເດີນ ພ້ອມດ້ວຍພັນລະຍາ ແລະ ພ້ອມຄະນະໄດ້ເດີນທາງມາດ້ວຍເຄື່ອງຍົນພິເສດ ມາຮອດນະຄອນຫຼວງວຽງຈັນ ເພື່ອດຳເນີນການຢ້ຽມຢາມ ແລະ ເຮັດວຽກຢ່າງເປັນທາງການຢູ່ ສປປ ລາວ. ຕາມເຊື້ອເຊີນຂອງປະເທດລາວ, ທ່ານ ຈຸມມະລີ ໄຊຍະສອນ ເລຂາທິການໃຫຍ່ປະທານປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ການມາຢ້ຽມລາວຄັ້ງນີ້ແມ່ນເພື່ອມາເສີມຂະຫຍາຍທາງການພົວພັນມິດຕະພາບ ແລະ ຄວາມສາມັກຄີເປັນພິເສດ ແລະ ຄວາມຮ່ວມມືຮອບດ້ານລະຫວ່າງສອງພັກສອງລັດ ແລະ ປະຊາຊົນຂອງຊາດລາວ-ຫວຽດນາມ ໃຫ້ນັບມື້ໜັກແໜ້ນ ແລະ ເລິກເຊິ່ງກວ່າເກົ່າ. ທ່ານປະທານຫວຽດນາມໄດ້ຖືກຕ້ອນຮັບທີ່ທຳນຽບປະທານປະເທດລາວ ພ້ອມດ້ວຍເຈົ້າໜ້າທີ່ລະດັບສູງກະຊວງກົມກອງຕ່າງໆ. ນີ້ ອັນນີ້ກະບໍ່ໜ້າຍິນດີຍິນຊອບໂຕນີ້ເນາະ ຂ້ານ້ອຍເນາະ. ເຈົ້າ ອັນນີ້ມາເລົ່າໃຫ້ພໍ່ແມ່ພີ່ນ້ອງເຮົາຟັງວ່າ ລັດຖະບານລາວກັບລັດຖະບານແກ້ວ ເຂົາມີຄວາມພົວພັນກັນແໜ້ນໜາຂະໜາດໃດເນາະ. ລັດຖະບານລາວເຮົານີ້ຍອມຮັບເຂົາ, ຍອມນັບຖືເຂົາ, ຍອມຍົກສູງເຂົາ. ເຈົ້າ ໃຫ້ເຂົາມາເພື່ອສະແດງຕົວໃຫ້ເຂົາເຈົ້າເຫັນວ່າເຮົາ ພວກເພິ່ນຫັ້ນ ຈິງໃຈກັບເຂົາ ຈິງໃຈກັບເພິ່ນ ຈິງໃຈກັບເຂົາ. ມັນເປັນອັນນັ້ນ ບໍ່ຍອມເປັນທາດ ຍອມເປັນທາດ ຍອມເປັນທາດ ເປັນຂ້າທາດ ຍອມເປັນຂ້າທາດ ຍອມເປັນທາດ ຍອມເປັນຂ້າທາດ ແມ່ນແຫຼະ ຍອມຂ້າ ຍອມເປັນທາດ ອັນແທ້ຈິງ ອັນແທ້ຈິງ ໄວ້ໃຈໄດ້ ໄວ້ໃຈ ບໍ່ນອກໃຈ ນັ້ນແຫຼະ ນາຍແທ້ໆ ແມ່ນໆ ຖືກຕ້ອງ. ອັນນີ້ເຮົາກໍຮູ້ເຫັນນຳກັນເນາະ ພີ່ນ້ອງເນາະ ວ່າລາວເຮົານີ້ ມັນຈະເປັນໄປໄດ້ຈັ່ງໃດເນາະ. ການທີ່ມາໃນປະເທດລາວນີ້ ປະທານປະເທດຂອງຫວຽດນາມມາໃນປະເທດລາວບໍ່ໄດ້ເວົ້າເລື່ອງອື່ນ ມີແຕ່ເວົ້າເລື່ອງລະຫວ່າງພັກກັບລັດເທົ່ານັ້ນ ສອງຢ່າງເທົ່ານັ້ນ. ແລ້ວເລື່ອງເນື້ອໃນໃຈຄວາມມັນນັ້ນ ເຮົາກໍຕີກັນໄປເອງເນາະ ວ່າມັນຊິອອກມາຮູບໃດແບບໃດເນາະ. ພວກເຮົາເອງກໍບໍ່ສາມາດຊິອະທິບາຍໄດ້ເນາະ. ກໍຮູ້ໄດ້ແຕ່ຢ່າງດຽວວ່າ ເຂົາມາບີບຫັ້ນລະວ່າຊັ້ນຊະ. ມາເບິ່ງເຈົ້າ ວ່າພວກເຈົ້າຍັງຄືເກົ່າຢູ່ບໍ່ ເພາະວ່າເຂົາມາເທຣນເລື້ອຍໆເດ້. ເຂົາເອົາຄົນເຂົ້າມາຢູ່ຫັ້ນຕະຫຼອດເດ້. ຖ້າຫາກວ່າບໍ່ມາເລື້ອຍໆຫັ້ນ ບໍ່ເຂົ້າມາເລື້ອຍໆ ບໍ່ມາໃກ້ຊິດເລື້ອຍໆຫັ້ນ ພວກນີ້ອາດຈະອອກນອກลู่ນອກທາງ. ອັນນີ້ເປັນການແບບດຽວກັບ ຫຍັງເພິ່ນວ່າໝາເຝົ້າເຈົ້າຂອງຫັ້ນແຫຼະເນາະ. ໝາເຝົ້າເຈົ້າຂອງ ໝາເຝົ້າເຈົ້າຂອງຫັ້ນແຫຼະເນາະ. ຢ້ານລັກກິນແລ່ນກິນເຕົາຜູ້ດຽວ. ຄາບໄປເລີຍຫັ້ນນະ. ຢ້ານວ່າຈັ່ງຊັ້ນ. ເຈົ້າ ຄາບມາໃຫ້ກູ ເຈົ້າ ອີຫຍັງກໍໄດ້. ແລ້ວກໍຂ່າວທີສີ່ນີ້ແມ່ນຢູ່ຊາຍແດນລາວ ຢູ່ຊາຍແດນຕໍ່ລາວ ແລະ ແກ້ວ ຂະເໝນ ຢູ່ໃນຊາຍແດນລາວ ແລະ ແກ້ວຂະເໝນ ເມືອງໄຊເສດຖາ ເວລາ 9 ໂມງເຊົ້າ ວັນທີ 24 ໄດ້ມີການໂຈມຕີກັນ ໄດ້ມີການປະທະກັນທາງດ້ານການທະຫານ. ໄຊເສດຖານີ້ແຂວງໃດເນາະ? ເຈົ້າ. ອະທິບາຍແຂວງໃຫ້ເພິ່ນ ແຂວງໃດທ່ານວິໄສ? ມັນທາງໃຕ້ ຕໍ່ ທາງໃຕ້ຕໍ່ຂະເໝນພີ້ນະ ກະຊິແມ່ນສາລະວັນ ອັດຕະປືເນາະ. ສາລະວັນ ອັດຕະປື. ຂ້າພະເຈົ້າກະບໍ່ຖະໜັດທາງດ້ານພູມິປະເທດເນາະ. ແມ່ນວ່າອັດຕະປືແຫຼະ. ອັດຕະປື. ອັດຕະປືເນາະ. ກະອັນນີ້ ຕັ້ງໃໝ່. ແຂວງເຂົາຕັ້ງໃໝ່ 30 ນາທີປະທະກັນ. ປະທະກັນ 30 ນາທີ. ອັນນີ້ກະແມ່ນຂ່າວສານໂຕນີ້ແມ່ນໄດ້ຈາກພີ່ນ້ອງເນາະ ພີ່ນ້ອງເຮົາທາງບ້ານໂທມາ. ອັນນີ້ບໍ່ແມ່ນສາຍງານເຮົາເດ້. ບໍ່ ບໍ່. ບໍ່ມີສາຍງານ ພວກເຮົາບໍ່ມີສາຍງານເດີ. ອັນນີ້ແມ່ນພີ່ນ້ອງທາງປະເທດລາວ ທີ່ວ່າແຖວນັ້ນເຂົາໂທມາບອກ. ໂທມາບອກວ່າໄດ້ຍິນສຽງປືນ ເຈົ້າ ປະທະກັນຢູ່ແຖວນັ້ນ. ອັນນີ້ກະເຮົາກໍຮູ້ເຫັນເນາະ ເລື່ອງການຕໍ່ສູ້. ຄັນຖ້າເຮົາບໍ່ເຮັດກໍມີຄົນເຮັດເນາະ ເພາະວ່າຄົນຢູ່ພາຍໃນເຂົາກໍອົດບໍ່ລົນທົນບໍ່ໄດ້. ຊິຢູ່ເປັນຂ້ອຍຂ້າຂອງພັກແລະລັດໄປຕະຫຼອດບໍ່ໄດ້. ຢູ່ເປັນຂ້ອຍຂ້າໃຫ້ແກວບັງຄັບຢູ່ຕະຫຼອດບໍ່ໄດ້. ບໍ່ໄດ້. ມັນກໍຕ້ອງມີການລຸກຂຶ້ນຕໍ່ສູ້ເນາະ ເພື່ອຄວາມເປັນທຳ ແລະ ເພື່ອເອກະລາດ ຫຼື ປະຊາທິປະໄຕຂອງພວກເຂົາຂຶ້ນມາ. ພວກເຮົາຢູ່ທາງຕ່າງປະເທດກໍໃຫ້ກຳລັງໃຈພວກເຂົາເນາະ ມີຫຍັງພໍເວົ້າໄດ້ວ່າໄດ້ ເຮົາກໍເວົ້າກັນໄປ ຊ່ອຍກັນໄປທາງດ້ານການປາກການເວົ້າເນາະ. ເພື່ອໃຫ້ກຳລັງໃຈ ຄຳເວົ້ານີ້ມັນຄຳທີ່ດີທີ່ສຸດທີ່ເຮົາເວົ້າເຂົາອອກມາ ຫຼືວ່າຍົກຍ້ອງເຂົາເຈົ້າ ຫຼືວ່າພວກທ່ານຍົກຍ້ອງຂ້າພະເຈົ້າ ພວກຂ້າພະເຈົ້າກໍດີໃຈ. ດີໃຈ. ບໍ່ມີໃຜດອກຊິມັກຢາກໃຫ້ໝູ່ດ່າໝູ່ໂຈມຕີເຮົາເນາະ. ເຈົ້າ. ອັນນີ້ກໍຄືເຮົາຮູ້ຈັກຈິດໃຈຂອງຄົນເຮົາ. ທ່ານ ເອົາທາງນີ້ກ່ອນ ເອົາທ່ານສັດຈະກ່ອນເນາະ ມີຫຍັງຢາກຈະໂອ້ລົມກັບ ຄຸຍກັບພີ່ນ້ອງເຮົາເນາະ ເລັກນ້ອຍ. ມີແຕ່ຈະຢ້ຳເລື່ອງເກືອນີ້ແຫຼະ ເລື່ອງເຂົາເຮັດບໍ່ເກືອນີ້ແຫຼະ. ເພາະວ່າດຽວນີ້ຫັ້ນ ຂ້າພະເຈົ້າຟັງມານຳໃນມື້ນີ້ແຫຼະ ວ່າຊະ ອອກເອເຊຍເສລີວ່າປະ ທີ່ວ່າເອເຊຍເສລີໄປສຳພາດຄົນໃນເຂດບ້ານເຂົາຫັ້ນນະ. 2 ປີແລ້ວເຂົາວ່າ ທີ່ວ່າສະເໜີໃຫ້ທາງລັດຖະບານແກ້ໄຂເລື່ອງທີ່ວ່າເຮັດນາບໍ່ໄດ້ ພວກຂ້າພະເຈົ້າເຮັດນາບໍ່ໄດ້ເຂົາວ່າ. ແຕ່ວ່າເພິ່ນວ່າ ບັດເພິ່ນແກ້ມາວ່າບໍ່ມີໃຜສະເໜີເພິ່ນ ແຕ່ປະຊາຊົນນັ້ນ 2 ປີແລ້ວທີ່ເຂົາທຸກຍາກ ເຂົາບອກ. ອັນນີ້ກໍເປັນດີທີ່ວ່າປະຊາຊົນລາວທີ່ວ່າເຂດເກືອນັ້ນ ເຂົາກໍຊິລຸກຮືຂຶ້ນແລ້ວ ບໍ່ແມ່ນວ່າແຕ່ວ່າຜູ້ທີ່ວ່ານັ້ນເຮັດງານໃນບໍ່ເກືອລະ ຄົນປະຊາຊົນໃນເຂດບໍ່ເກືອນະ ເຂົາກໍຊິລະເອື້ອແລ້ວດຽວນີ້ ເພາະວ່າເຂົາເວົ້າໃນມື້ນີ້ນະ ຕາມຂ້າພະເຈົ້າຟັງເອເຊຍເສລີ ອອກວັນທີ 24 ມື້ນີ້ແຫຼະ. ແລ້ວກໍເພິ່ນເວົ້າກ່ຽວກັບນີ້ແຫຼະ ເລື່ອງການ ອີກປະການໜຶ່ງແມ່ນເລື່ອງມີຄົນທີ່ໂທມາຈາກເມືອງລາວເຮົານະ ມາເຂົ້າອອນລາຍທັງພວກໜຶ່ງຫັ້ນນະ ເຂົາບອກວ່າ ໝໍນັ້ນວ່າ ແຕ່ວ່າໝໍບໍ່ໄດ້ຢູ່ໃນເມືອງລາວ ໝໍວ່າ. ແຕ່ວ່າເຮັດແນວໃດທຸກມື້ນີ້ມີແຕ່ແກວເຕັມໝົດ ໝໍວ່າ. ພວກເຮົາຊິເຮັດແນວໃດ ໝໍວ່າ ລະຊິພາກັນເຮັດຈັ່ງໃດຢູ່ເມືອງລາວຫັ້ນນະ ຄັນເຮົາບໍ່ລຸກຮືຂຶ້ນເອງ ໃຜຊິລຸກຮືຂຶ້ນເຮົາ ມັນວ່ານະ. ອັນນີ້ຖືກຕ້ອງແລ້ວ ໃຫ້ພະຍາຍາມທີ່ວ່າໂຮມກັນ ຄັນເຮົາບໍ່ໂຮມກັນເຮົາຕາຍ ຄັນເຮົາບໍ່ສູ້ ມີໃຜສູ້ໃຫ້ເຮົາ ຕາມຂ້າພະເຈົ້າວ່ານະ. ພວກທ່ານນັ້ນແຫຼະເປັນກຳລັງ ເພື່ອວ່າຊິໂຄ່ນລົມຂອງຜະເດັດການ. ເຈົ້າ. ຂອງ ເຂົາເຈົ້າວ່າພວກລະບອບຜະເດັດການນີ້ແມ່ນພວກທ່ານເອງຊິໂຄ່ນລົມ ບໍ່ມີໃຜຊິໂຄ່ນລົມ ພວກລູກພວກຫຼານຂອງຜະເດັດການນັ້ນແຫຼະຕ້ອງໂຄ່ນລົມເອງ ຖ້າບໍ່ມັກກໍເປັນທ່ານເປັນຜູ້ໂຄ່ນລົມ ຕ້ອງອາໄສພວກທ່ານກ່ອນ. ຄັນເຮົາບໍ່ເຮັດກ່ອນ ກໍບໍ່ມີໃຜຊິຊ່ອຍເຮົາ. ໝໍນັ້ນເວົ້າ ມັນກໍເວົ້າແນວນີ້ ຖືກຕ້ອງ ຕົວນີ້ດີຫຼາຍ ໝໍນັ້ນເວົ້າ. ມັນວ່າຈະມາປຸກລະດົມຫຼາຍຄົນສູ້ຊ່ອຍກັນ ມັນວ່າເຮົາຊິປະໃຫ້ແກວນີ້ມາຢູ່ປະເທດຊາດບ້ານເມືອງເຮົາບໍ່ ເຮັດແນວໃດ ມັນວ່າເຕັມໄປເບິດແລ້ວ ເຮົາບໍ່ມີຊິກິນຊິຢາກແລ້ວ. ອັນນີ້ຖືກຕ້ອງແລ້ວທ່ານເດ້ ທ່ານຕ້ອງຄິດ ພວກລູກພວກຫຼານຕ້ອງຄິດໃຫ້ຖືກຄັກໆ ເພື່ອພວກຫຼານເອງ ແລະ ພວກລູກຂອງພວກຫຼານເອງ ເພື່ອເຮົາຕໍ່ສູ້ເອົາ. ພວກເຮົານີ້ນະ ທາງລາວເຮົານີ້ ຖືມາຕັ້ງແຕ່ສະໄໝບໍ່ເກີນ ແຕ່ວ່າຝຣັ່ງມານີ້ ຝຣັ່ງມັນກໍເອົາແກວມາຄຸມເຮົາ ໃຫ້ຄິດວ່າຈັ່ງຊັ້ນ. ລຸ້ນພໍ່ລຸ້ນແມ່ເຮົານີ້ ລຸ້ນພໍ່ຂອງຂ້າພະເຈົ້ານີ້ກໍມີແຕ່ຝຣັ່ງ ມີແຕ່ແກວ ຝຣັ່ງທີ່ມັນເຮັດນັ້ນ ມາເອົາແກວມາຄຸມເຮົາ. ດຽວນີ້ລາວເຮົາເອງເອົາແກວມາຄຸມ. ຄັນເຮົາບໍ່ຕ້ານເອງເຮົາ ຄັນເຮົາບໍ່ສູ້ເອງເຮົານະ ເຮົາຊິບໍ່ມີໄຊຊະນະແລ້ວ. ເຈົ້າ. ໃຫ້ວ່າສູ້ໃຫ້ສຸດຂີດ. ພວກຂ້າພະເຈົ້າເບິດທຸກຄົນໃນທົ່ວໂລກນີ້ ຂໍສະໜັບສະໜູນໃຫ້ພວກທ່ານເຮັດໃຫ້ໄດ້. ຖ້າເຮັດບໍ່ໄດ້ກໍແມ່ນວ່າເບິດ ພວກດິນເຮົານີ້ມັນບໍ່ມີລະ ເຮົາຊິເບິດໄປໃນໂຕ. ເພາະວ່າດິນທາງໃດນະ ທຸກໆແຂວງ ທຸກໆບ້ານ ຖ້າເພິ່ນຢາກໄດ້ ຜູ້ທີ່ເມືອງລາວວ່າ ຄ່າປະມູນສູງກໍແມ່ນໄດ້ໂລດ. ດິນເຈົ້າກໍຢ່າ ຖ້າເຈົ້າຢາກໃຫ້ເຈົ້າໜີກໍຕ້ອງໜີໂລດ. ໃຫ້ທ່ານຄິດເອົາຈັ່ງຊັ້ນ. ພວກເຮົານີ້ກໍເປັນຫ່ວງນຳພວກທ່ານຫຼາຍ ຫ່ວງປະຊາຊົນລາວຫັ້ນລະ. ຄັນພວກທ່ານເຮັດ ພວກທ່ານມີຢູ່ຕັ້ງ 200,000 ກວ່າຄົນອອກຈາກປະເທດໄປຢູ່ເມືອງໄທ ຕາມໄທຂ່າວ ທ່ານເຮັດນະ ລັດ ແນ່ນອນວ່າຖ້າທ່ານພວກ 200,000 ຫຼືວ່າ 100,000 ຄົນ ທ່ານນັ້ນປະທ້ວງຂຶ້ນນະ ບໍ່ມີດອກທ່ານວ່າຊິມາຢ່າງກະຕາຍ 50,000 ຄົນ ຫຼືວ່າ 20,000 ຄົນ. ອົງການສາເຂົາຕ້ອງຊ່ອຍເຫຼືອທ່ານ. ຖ້າທ່ານບໍ່ເຮັດຈັກດີ້ ທ່ານກໍບໍ່ມີໄຊຊະນະ. ມັນຕ້ອງແນວນີ້ ການຕໍ່ສູ້ມັນຕ້ອງອາໄສເລືອດເນື້ອ ເລື່ອງຈິດໃຈຂອງເຮົາແນ່ວ່າຕາຍເປັນຕາຍ ຍັງເປັນຍັງເບິດເທົ່ານັ້ນ ເຮົາຈຶ່ງຊະນະໄດ້. ຄັນເຮົາຄິດວ່າແຕ່ຢ້ານຕາຍ ເຮົາກໍບໍ່ມີ ເພາະວ່າເຮົາບໍ່ເຮັດຫຍັງ. ໃຫ້ຄິດຈັ່ງຊັ້ນນະທ່ານ. ໂອເຄ ເທົ່ານັ້ນນະ. ເຈົ້າ ຂໍຂອບໃຈ. ເຈົ້າ ກະທ່ານສັດຈະເພິ່ນກະໄດ້ກ່າວເນາະ ຖະແຫຼງການໄປໜ້ອຍໜຶ່ງເນາະ. ກະຕໍ່ໄປກະຂໍໃຫ້ທ່ານບຸນມີເນາະ ເຊີນໂອ້ລົມກັບພີ່ນ້ອງເຮົາ ມີຫຍັງກະດີເນາະ. ສະບາຍດີພໍ່ແມ່ພີ່ນ້ອງທົ່ວມຸມໂລກ ຫຼືວ່າຢູ່ໃນປະເທດລາວ. ພວກຂ້າພະເຈົ້າໃນນາມໜ່ວຍຕໍ່ຕ້ານຄອມມິວນິດ ໄດ້ອອກອາກາດມື້ນີ້ກໍຖືວ່າເປັນເລື່ອງທີ່ດີທີ່ສຸດ. ພວກຂ້າພະເຈົ້າເກັບບັນຫາທຸກຢ່າງມາໂອ້ລົມກັບພີ່ກັບນ້ອງ. ແຕ່ຂ້າພະເຈົ້າມີເລື່ອງໜຶ່ງຈະສະເໜີ ແລະ ຈະໂອ້ລົມກັບພໍ່ແມ່ພີ່ນ້ອງວ່າ ມີຄົນຫຼາຍໆຄົນທີ່ຢູ່ໃນປະເທດລາວຫັ້ນ ໄດ້ໂທເຂົ້າມາຫາຂ້າພະເຈົ້າວ່າ ພວກເຈົ້າເຮັດຫຍັງ? ໝວດເຈົ້າມີແຜນການແນວໃດ ຈະອອກສະຖານີນົງເຄື່ອງທະຫານ? ໝວດເຈົ້າມີຄວາມສາມາດສ່ຳໃດ ຊິປົດປ່ອຍເມືອງລາວໄດ້ ຄືກັບລາວແດງປົດປ່ອຍ? ແນ່ນອນ ພວກເຮົາມີຄວາມສາມາດ ພວກເຮົາຈະປຸ້ມລຸມກັນ. ຂໍໃຫ້ພີ່ນ້ອງຢູ່ໃນເມືອງລາວຫັ້ນນະ ເຊື່ອໝັ້ນ. ພວກເຮົາແຫຼະຂັບໂຕຍົນໜີຈາກປະເທດລາວ ໜີລົ້ມໜີຕາຍ ກໍເພື່ອສິ່ງດຽວເທົ່ານັ້ນ. ຫຼັງຈາກນັ້ນແຫຼະ ພວກຂ້າພະເຈົ້າກໍມີຫຼາຍພາກສ່ວນຢູ່ໃນຕ່າງປະເທດ ໄດ້ເຕົ້າໂຮມກັນ ບາງຄັ້ງກໍແຕກສານຳໂມກັນໄປ ຍ້ອນວ່າກໍບໍ່ເຂົ້າໃຈກັນ ເຮັດໃຫ້ຄົນທີ່ມີການຕໍ່ສູ້ ຫຼືວ່າມີຈິດໃຈຮັກຊາດຢູ່ໃນເມືອງລາວຕ່ຳຕ້ອຍນ້ອຍໃຈ. ບໍ່ໃຫ້ທ່ານຜິດຫວັງ. ແນ່ນອນພວກເຮົາຈະພະຍາຍາມເບິດຄວາມສາມາດວິ່ງເຕັ້ນ ບໍ່ແມ່ນແຕ່ພວກຄົນລາວ ຈະມີອົງການນານາຊາດ ສະຫະປະຊາຊາດ ຈະຊ່ອຍພວກເຮົາ ໃຫ້ພວກພໍ່ແມ່ພີ່ນ້ອງຢູ່ໃນເມືອງລາວເຂັ້ມແຂງ ເປັນຈຸດຢືນໃຫ້ພວກເຮົາ. ແນ່ນອນພວກເຮົາຈະບໍ່ປະບໍ່ຖິ້ມ. ສະນັ້ນແຫຼະວ່າ ຂ້າພະເຈົ້າຢາກເວົ້າເຖິງສິ່ງທີ່ພໍ່ແມ່ປະຊາຊົນຢູ່ໃນເມືອງລາວຫັ້ນ ມີສຽງວິພາກວິຈານຂຶ້ນມາວ່າ ຄົນໄປຢູ່ຕ່າງປະເທດລ່ຳລວຍ ລືມປະເທດລາວ ຂົນເງິນຂົນຄຳໄປໃຫ້ລາວແດງ. ອັນນີ້ມັນກໍບໍ່ແມ່ນ. ຂໍໃຫ້ພີ່ນ້ອງຢ່າເຂົ້າໃຈຜິດ ໃນການຄວາມຄິດຮອດຄິດເຖິງ ຢາກເມືອເບິ່ງບ້ານເກີດເມືອງນອນ ແລ້ວແນ່ນອນກໍຕ້ອງເມືອ. ບາງຄັ້ງກໍຕາຍມາ, ບາງຄັ້ງກໍຖືກຢາສັ່ງຂອງຫວຽດນາມມາ, ບາງຄັ້ງກໍຖືກຢາສັ່ງຂອງພີ່ນ້ອງຕົວເອງມາ, ແຕ່ກໍຍັງບໍ່ລົດລະ ການເມືອຂອງພີ່ນ້ອງນັ້ນ ຍ້ອນຄວາມຮັກຄວາມແພງ. ສະນັ້ນແຫຼະ ພວກຂ້າພະເຈົ້າຈຶ່ງອ້ອນວອນພໍ່ແມ່ຢູ່ຕ່າງປະເທດນີ້ ໃຫ້ມີຄວາມຮັກ ແລະ ໃຫ້ມີການຕໍ່ສູ້ ແລ້ວໃຫ້ຖືຫຼັກໝັ້ນວ່າໃນການຕໍ່ສູ້ນະ ຖ້າເຮົາບໍ່ມີຄວາມເຂັ້ມແຂງ ບໍ່ວ່າເຮົາຊິເຮັດຫຍັງກໍຢ່າ ເຮົາຈະບໍ່ມີຜົນສຳເລັດ. ພວກຂ້າພະເຈົ້າທັງຫຼາຍຈະຂໍສາບານໂຕວ່າ ຂໍຊີວິດຕາຍຈັ່ງຊິເຊົາຕໍ່ສູ້ ໄດ້ຫຼືບໍ່ໄດ້ບໍ່ຈັກ. ແນ່ນອນວ່າພວກເຮົາຕ້ອງມີຈຸດຢືນໃນການຕໍ່ສູ້ ໃຫ້ພີ່ນ້ອງເຊື່ອ. ແລະ ນອກນັ້ນ ຂ້າພະເຈົ້າເອງກໍຂໍວິງວອນສິ່ງສັກສິດໃນສາກົນນະໂລກນີ້ ບັນດົນບັນດານໃຫ້ພວກທ່ານທີ່ຢູ່ຕ່າງປະເທດ ບໍ່ວ່າຢູ່ເມກາ ຢູ່ການາດາ ຢູ່ຝຣັ່ງ ຢູ່ອົດສະຕາລີ ຫຍັງກໍຢ່າ ໃຫ້ພາກັນເຕົ້າໂຮມກັນ ຈັບມືຖືແຂນອອກມາໂຈມຕີແກ້ວ ທີ່ບໍ່ແມ່ນປະເທດມັນ ມັນກໍຍັງມາຂົ່ມເຫງປະຊາຊົນລາວເຮົາຢູ່ໃນປະເທດລາວ. ບາງທ່ານກໍອອກຄວາມຄິດເຫັນວ່າລັດຖະບານລາວເຮົາເປັນຫຸ່ນຂອງແກ້ວແນ່ນອນ ເພາະວ່າຄົນລາວເຮົານະບໍ່ມີຄວາມຮູ້ຄວາມສາມາດພຽງພໍເຖິງແກ້ວ. ສະນັ້ນແກ້ວຈຶ່ງສວຍໂອກາດໃຊ້ ແລະ ຍົວະເອົາຊັບສິນສົມບັດຂອງໃນປະເທດເຮົາໄປຢ່າງບໍ່ມີຄວາມປານີແກ່ຄົນລາວຈັກຢ່າງ. ຂໍໃຫ້ພໍ່ແມ່ພີ່ນ້ອງຈົ່ງໃຫ້ພາກັນລຸກຂຶ້ນຢູ່ໃນຕ່າງປະເທດ ຢູ່ເມືອງລາວໃຫ້ເຂັ້ມແຂງ ໃຫ້ຈັບມືຖືແຂນກັນ. ພວກເຮົາຈະບໍ່ປະພີ່ປະນ້ອງເດັດຂາດ. ເຖິງບໍ່ໄດ້ຍຸກພວກຂ້າພະເຈົ້າ ກໍແນ່ນອນຕ້ອງມີລຸ້ນໃໝ່ເກີດຂຶ້ນມາເປັນລູກເປັນຫຼານ. ພວກຂ້າພະເຈົ້າຈະເຮັດເບິດຄວາມສາມາດໃຫ້ພໍ່ແມ່ພີ່ນ້ອງ ຄົນລາວທີ່ຢູ່ໃນປະເທດລາວມີຄວາມໝັ້ນໃຈໃນພວກເຮົາ ໂທມາສະໜັບສະໜູນທຸກຢ່າງ. ຂໍຂອບໃຈຫຼາຍ ໆ. ເຈົ້າ ເຈົ້າ. ເອົາ ຕໍ່ໄປກະຂໍເຊີນທ່ານວິໄຊ. ສະບາຍດີພໍ່ແມ່ພີ່ນ້ອງ ເຈົ້ານາຍ ຫຼືພໍ່ແມ່ ອັນທຸກຢ່າງ ລູກຫຼານກໍໄດ້ເວົ້າຜິດພາດກໍຂໍອະໄພທຸກຢ່າງເດີ ຢ່າວ່າຖືໂກດໂກດຖຽງໄດ໋ ຄືຂ້າພະເຈົ້າແມ່ນບໍ່ ໃນຂ່າວຄືຂອງອັນ ຄືເພິ່ນເວົ້າແຫຼະ ທ່ານພາລີເພິ່ນເວົ້າ ເລື່ອງເຂົາເຈົ້າຕໍ່ສູ້ກັນຕາມຊາຍແດນຂະເໝນ ຫວຽດນາມ ລາວເນາະ ກໍພວກຂ້າພະເຈົ້າເຫັນດີວ່າຜູ້ຮັກຊາດເນາະ ຜູ້ເຂົາເຈົ້າຮັກຊາດ ບໍ່ໃຫ້ແກ່ວເຂົ້າມາລ່ວງລ້ຳໃນປະເທດລາວ ພວກຂ້າພະເຈົ້າ ເຖິງວ່າເຂົາຈະເປັນຄົນທາງໃນ ກໍພວກຂ້າພະເຈົ້າສະໜັບສະໜູນວ່າພວກທ່ານຮັກຊາດ ເຈົ້າ ຍັງມີພວກທ່ານຮັກແຜ່ນດິນຢູ່ ບໍ່ແມ່ນວ່າພວກທ່ານເປັນລາວແດງ ພວກທ່ານຊິຂາຍຊາດ ແຕ່ພວກທ່ານຍັງຮັກຊາດ ພວກຂ້າພະເຈົ້າສະໜັບສະໜູນພວກທ່ານ ແຕ່ໃຫ້ພວກທ່ານຮັກສາພໍ່ແມ່ພີ່ນ້ອງປະຊາຊົນຄົນລາວ ໃຫ້ຮັກຄົນລາວ ໃຫ້ນັບຖືພໍ່ແມ່ພີ່ນ້ອງເປັນປະຊາຊົນ ນັບຖືທີ່ສຸດ ຄືລັດຖະບານພວກທ່ານເປັນຄົນຂາຍຊາດ ຂາຍແຜ່ນດິນ ໃຫ້ຫວຽດນາມນີ້ລ່ວງລ້ຳເຂົ້າມາ ຢາກມາຍຶດເອົາດິນເອົາດອນເຮົາ ເອົາປະເທດເຮົາ ຢາກມາຍຶດເອົາເມືອງໄຊເສດຖາ ພວກຫວຽດນາມນີ້ ພວກທ່ານຕ້ອງຂັບໄລ່ໃຫ້ມັນອອກ ພວກຂ້າພະເຈົ້າຊິເປັນແນວຫຼັງ ກະບອກສຽງໃຫ້ພວກທ່ານ ສະໜັບສະໜູນພວກທ່ານ ຂໍໃຫ້ພວກທ່ານຕໍ່ສູ້ຕໍ່ໄປ ເພື່ອພໍ່ແມ່ພີ່ນ້ອງປະຊາຊົນຄົນລາວທົ່ວປະເທດ ພວກຂ້າພະເຈົ້າ ຄັນວ່າພວກທ່ານເຮັດໄດ້ ພວກຂ້າພະເຈົ້າສະໜັບສະໜູນທີ່ສຸດ ວ່າພວກທ່ານກ້າສາມາດຕໍ່ກອນກັບຫວຽດນາມ ຈັ່ງຊີ້ແຫຼະ ເປັນວ່າຄົນຮັກຊາດ ຮັກແຜ່ນດິນແທ້ໆ ບໍ່ແມ່ນວ່າຄົນຂາຍຊາດ ຄືພວກໂຈມບູລີ ທອງສິງ ອັນພວກເສືອ 11 ໂຕ ຫຼື 55 ໂຕ ຂາຍຊາດ ຂາຍແຜ່ນດິນ ຂາຍປະຊາຊົນ ຂາຍລູກຫຼານພໍ່ແມ່ພີ່ນ້ອງ ໃຫ້ເຂົ້າໃຈຈັ່ງຊັ້ນ ພໍ່ແມ່ພີ່ນ້ອງໃຫ້ສະໜັບສະໜູນກອງກຳລັງຂອງທະຫານ ຜູ້ເຂົາຕໍ່ສູ້ກັບຫວຽດນາມ ບໍ່ໃຫ້ລຸກລ້ຳເຂົ້າມາໃນປະເທດເຮົາ ຜູ້ນັ້ນແຫຼະເປັນຕົວຢ່າງ ຊິປ່ຽນລັດຖະບານໄດ້. ຂ້ານ້ອຍກໍບໍ່ມີຫຍັງ ກໍເວົ້າເບິດເທົ່ານັ້ນ ມີແຕ່ວ່າໃຫ້ທ່ານຕໍ່ໄປ. ເຊີນທ່ານບຸນຍັງ. ສະບາຍດີພໍ່ແມ່ພີ່ນ້ອງ ທ່ານຜູ້ຟັງທີ່ເຄົາລົບເນາະ. ຜູ້ຂ້າເອງກໍຈະມາເວົ້າເຖິງເລື່ອງການໄດ້ຍິນສຽງວິພາກວິຈານໜ້ອຍໜຶ່ງ ຕາມທີ່ຟັງມາຢູ່ໃນຕ່າງປະເທດຂອງເຮົານີ້ແຫຼະ ວ່າພວກພໍ່ແມ່ພີ່ນ້ອງເຮັດຈັ່ງຊີ້ ຍື່ນອອກມາປາກົດຕົວແບບນີ້ ແລ້ວມີບໍ່ ເພິ່ນວ່າມີການຕໍ່ສູ້ແທ້ຈິງບໍ່? ແຕ່ສຽງອີ່ຫຍັງຄືບໍ່ມີຢູ່ໃນເມືອງປະເທດລາວ ຄືບໍ່ມີຫຍັງ ແລະພວກຜູ້ຂ້າຊິຊ່ອຍທ່ານວິທີໃດ ວ່າຊັ້ນນະ. ໄດ້ຍິນສຽງເຂົ້າມາ ກະຊິບເຂົ້າມາຢູ່ເລື້ອຍໆ ແລະຜູ້ຂ້າເອງຕອບໄປວ່າ ເລື່ອງຈະມີກະຊິບກະຊອບທັງນັ້ນທັງນີ້ຫັ້ນ ກະແລ້ວແຕ່ເຮົາເອງ ມັນຂຶ້ນກັບພວກເຮົາຢູ່ ທີ່ວ່າເຮົາເຮັດເຮົາທຳເອງ ບໍ່ແມ່ນວ່າຈະໄປເອີ້ນໃຫ້ພວກທ່ານນັ້ນມາແກ້ໄຂວ່າໃຫ້ມີສຽງອັນນັ້ນເກີດຂຶ້ນ ໃຫ້ສຽງອັນນີ້ເກີດຂຶ້ນ ແມ່ນແຕ່ວ່າທ່ານ ທຸກຢ່າງຫັ້ນມັນຢູ່ຂຶ້ນກັບເງື່ອນໄຂຂອງພໍ່ແມ່ພີ່ນ້ອງເບິດທຸກຄົນ. ຜູ້ຂ້າຂໍຕອບແບບນີ້ ບໍ່ແມ່ນວ່າຜູ້ຂ້າຈະໄປຢືນວ່າ ຈະໄປເຄາະໄມ້ຄ້ອນຢູ່ແຈນັ້ນ ຫຼືຈະໄປຍິງປືນຢູ່ແຈນີ້ໄດ້ຄົນດຽວ ຫຼືວ່າເປັນຄົນອື່ນໆກໍແລ້ວແຕ່. ຜູ້ຂ້າຕອບໄປຄືນຢ່າງນີ້ເນາະ. ບາດນີ້ເພິ່ນວ່າ ແລ້ວຕໍ່ໄປພວກທ່ານຊິມີຄວາມສາມາດເຮັດແບບໃດ ຈະເອົາໄປເອົາປະເທດນີ້ ຢູ່ໃນອາເມລິການີ້ ເພິ່ນຖາມມາ ບໍ່ແມ່ນປະເທດອື່ນ. ແລ້ວຜູ້ຂ້າກໍເລີຍຕອບວ່າ ມີຢູ່ ຄັນພໍ່ແມ່ພີ່ນ້ອງພ້ອມກັນ ແລະມີຄວາມສາມັກຄີກັນເບິດທຸກໆທ່ານ ບໍ່ແມ່ນຜູ້ຂ້າຫ້າຄົນ ຫົກຄົນ ຫຼືວ່າເຈັດແປດຄົນນີ້ ຈະໄປເຮັດອີ່ຫຍັງເກີດຂຶ້ນໄດ້. ຜູ້ຂ້າກໍຂໍຕອບແບບນີ້. ແລ້ວຕໍ່ໆໄປຫັ້ນວ່າ ໜຶ່ງ ມັນກໍຂຶ້ນກັບນ້ຳໃຈຂອງພວກທ່ານທີ່ວ່າມີຕໍ່ພວກເຮົາບໍ່? ສອງ ເສດຖະກິດພວກທ່ານມີໃຫ້ເຮົາໄດ້ບໍ່? ອັນນີ້ເປັນການສຳຄັນທີ່ສຸດ ທີ່ວ່າຜູ້ຂ້າຕອບເນາະ ເພິ່ນຕອບ ເພິ່ນຖາມມາແບບນັ້ນ ວ່າເຫດການຈະເກີດຂຶ້ນເມື່ອໃດ? ຜູ້ຂ້າຕອບບໍ່ຖືກ ເຫດການເກີດຂຶ້ນເມື່ອໃດ ແລ້ວແຕ່ພໍ່ແມ່ພີ່ນ້ອງເພິ່ນມີຫົວຄິດປັນຍາຈະຊ່ອຍເຫຼືອກັນ ຫຼືວ່າຈັບມືຖືແຂນເຮົາຢູ່ພື້ນແຜ່ນດິນເຮົາ ຄືທ່ານສັດຈະເພິ່ນເວົ້າມາ ຫຼືວ່າທ່ານບຸນມີເພິ່ນກໍເວົ້າມາກໍແບບນັ້ນເນາະ ຫຼືວ່າທຸກໆທ່ານກໍເວົ້າມາກໍຄືແນວນັ້ນ. ຜູ້ຂ້າກໍມີຄວາມເຫັນແບບດຽວກັນ ຈຶ່ງວ່າຈະເກີດຂຶ້ນໄດ້. ເພິ່ນກໍວ່າ ຖ້າເມື່ອກະແສອັນອື່ນບໍ່ມີແລ້ວ ພວກຜູ້ຂ້າເອງຢູ່ປະເທດນອກນີ້ ຫຼືຢູ່ທຸກໆສະເຕດນີ້ ຈະຊ່ອຍພວກທ່ານບໍ່ໄດ້ ເພິ່ນວ່າ. ໂອ້ຍ ຊ່ອຍບໍ່ໄດ້ຈັ່ງໃດ ຜູ້ຂ້າວ່າ ໃຫ້ມັນມີກ່ອນ ເພາະວ່າ ອ້າວ ຄັນຖ້າວ່າສຸກແລ້ວຈັ່ງໄປກິນນີ້ ຜູ້ຂ້າເອງກໍຊິເອົາຄືກັນ ຄັນວ່າມັນງ່າຍແບບນີ້ເນາະ. ຖ້າທີ່ຈິງກໍຢາກເມືອເມືອງລາວຕອນມັນແລ້ວແລ້ວພຸ້ນນະ ຜູ້ຂ້າຄິດວ່າ. ຂີ່ເຄື່ອງບິນເມືອໂລດ ຄືຂີ່ເຄື່ອງບິນເມືອໂລດແຫຼະ. ຜູ້ຂ້າຂໍຕອບແບບນັ້ນເນາະ ແບບມາອາເມລິກາ ແບບມາອາເມລິກາ ແຮງງ່າຍກວ່າມາອາເມລິກາ ບໍ່ໄດ້ຈ້າງ ບໍ່ໄດ້ຈ້າງ. ອັນນີ້ຂໍຕອບແບບນັ້ນກ່ອນເນາະ ເພາະວ່າເພິ່ນຖາມມາແບບນັ້ນ ເພິ່ນຖາມມາຫຼາຍທີ່ສຸດເລີຍແຫຼະ. ຫາງສຽງຂອງຢູ່ຂ້າງບໍ່ ຫຼືຢູ່ບ່ອນອື່ນ ຕ່າງລັດ ແຕ່ລະລັດ ເພິ່ນກໍໂທມາຫາຂ້າພະເຈົ້ານີ້ ຢູ່ຜູ້ຂ້ານີ້ເນາະ ເພິ່ນກໍວ່າ ເຮົາຈະເຮັດໄດ້ແບບໃດ ພວກທ່ານມີຫຍັງ ເຂົ້າທີວີຢູ່ ເຂົ້າທີວີຢູ່ ພວກທ່ານຫັ້ນໄປຮອດໃສ ມີກົດມີເກນແລ້ວບໍ່ ມີລະບຽບວິໄນ ຈັດຕັ້ງກັນແບບໃດ ອັນນັ້ນມີແລ້ວ ບໍ່ຕ້ອງຫ່ວງ ຜູ້ຂ້າຂໍຕອບໄປຄືດັ່ງນັ້ນ. ແຕ່ວ່າຢາກໃຫ້ມັນເກີດອີ່ຫຍັງນຳກັນ ຕ້ອງມາຮ່ວມມືກັນ ຈັບມືຖືແຂນກັນໃຫ້ມັນແໜ້ນ ກໍບໍ່ມີບັນຫາທີ່ມັນຈະເກີດ. ໃຫ້ພໍ່ແມ່ພີ່ນ້ອງເພິ່ນຊ່ອຍເຮົາຢູ່ເມືອງລາວ ເພິ່ນກໍຊ່ອຍເຮົາໄດ້ ແມ່ນແຕ່ວ່າ ເພາະວ່າເຮົາແຂງພໍໂຕຂອງເຮົາແລ້ວ ເຮົາຈະໄປຈັບມືຖືແຂນກັບເພິ່ນໄດ້ ຍ້ອນເມື່ອເວລານັ້ນເພິ່ນເຊື່ອຄວາມທີ່ວ່າເຮົາຈະເຮັດໄດ້ແລ້ວ ເພິ່ນກໍເຊື່ອໝັ້ນເຮົາວ່າເຮັດໄດ້ ເພິ່ນກໍລຸກມາເຮັດໃຫ້ເຮົາໄດ້. ຕົວຢ່າງ ເພິ່ນກໍຈະເຮັດນີ້ບໍ່ ຄືຕົວຢ່າງ ຄືວ່າບໍ່ເກືອ ຄືທ່ານ ດຣ. ພາລີ ມາເວົ້າຜ່ານມາແມ່ນບໍ່? ຄືທ່ານສັດຈາເພິ່ນເວົ້າຜ່ານມາເນາະ ເພິ່ນມີຄວາມສາມາດເຮັດຂຶ້ນມາໄດ້ແບບນັ້ນ. ເຮົາກໍເບິ່ງຕົວຢ່າງເພິ່ນ ວ່າເພິ່ນກໍມີຄວາມເຊື່ອໝັ້ນຂອງເຮົາຫຼາຍເຕີບບໍ່ ຫຼືວ່າ ຫຼືເພິ່ນມີເຫດຜົນຂອງເພິ່ນເອງບໍ່ ຢູ່ໃນບໍລິສັດທີ່ເພິ່ນທຳງານຢູ່. ອັນນັ້ນກໍພາດໄປເຖິງແບບນັ້ນ ເຮົາກໍມີຄິດໄດ້ວ່າອາດຈະມີເຫດຜົນເລັກນ້ອຍກ່ຽວກັບການຕໍ່ສູ້ເນາະ ອັນຫຼືບໍ່ກ່ຽວກໍເປັນໄດ້ ວ່າຈັ່ງຊັ້ນຊະ. ອັນນັ້ນແຫຼະເປັນຄືເຫດຜົນທີ່ຜູ້ຂ້າຕອບພວກທ່ານ ທີ່ວ່າພວກທ່ານໂທມາຫາຂ້າພະເຈົ້າວ່າ ເຫດຜົນມັນມີພໍພຽງໃດ ແລ້ວກໍມີຈັກເປີເຊັນ ບາງຄົນກໍຖາມໄປຈັ່ງຊີ້. ຜູ້ຂ້າຂໍຕອບວ່າ ເລື່ອງເປີເຊັນຫັ້ນມັນຂຶ້ນຢູ່ກັບພວກທ່ານນັ້ນແຫຼະ ບໍ່ແມ່ນຂຶ້ນກັບຜູ້ຂ້າ. ຜູ້ຂ້ານີ້ວ່າ ຖ້າວ່າພໍ່ແມ່ພີ່ນ້ອງປະຊາຊົນ ຫຼື ບ່າວນາງເຈົ້ານາຍທັງຫຼາຍ ເຫັນພ້ອມເຮົາແມ່ນວ່າ ສູເຮັດຈັ່ງຊີ້ເດີ ອັນນີ້ເວົ້າສາຂອງຜູ້ຂ້າເປັນຄົນສະຕຳເນາະ ເປັນຄົນທຳມະດາສາມັນ ກໍວ່າສູກໍວ່າໄດ້ ບໍ່ເປັນຫຍັງ ຜູ້ຂ້າຍອມຮັບ ທຳໄດ້ໝົດທຸກຢ່າງ. ແຕ່ວ່າຖ້າທ່ານເຈົ້ານາຍທັງຫຼາຍເພິ່ນບອກວ່າໃຫ້ເຮັດໄດ້ ພ້ອມກັນຕໍ່ສູ້ ຈັບມືຖືແຂນກັນ ຊິຢູ່ຝຣັ່ງເສດບໍ່ ອອສເຕຣເລຍບໍ່ ຢູ່ບໍ່ ສະວິດເຊີແລນບໍ່ ຫຼືວ່າອີ່ຫຍັງກໍແລ້ວແຕ່ ນິວຊີແລນບໍ່ ອິງແລນບໍ່ ກໍແລ້ວແຕ່ນະ ວ່າຊະ ມາສະໜັບສະໜູນ ອຸ້ມຊູ ແລ້ວເວົ້າຈາພາທີໃຫ້ເຂົ້າທີ່ເຂົ້າທາງວ່າ ລູກຫຼານເອີຍ ເຮັດແບບນີ້ເດີ ເຮັດແບບນີ້ເດີ ມັນຈົບມັນງາມ ສິ່ງໃດມັນບໍ່ຈົບມັນງາມກໍຢ່າພາກັນເຮັດ ສິ່ງໃດເດີມັນຖືກຕ້ອງຕາມຂໍ້ກົດເກນ ລັກສະນະທ່າທາງຈະເອົາບ້ານເມືອງເຮົາໄດ້ ໃຫ້ພໍ່ແມ່ພີ່ນ້ອງເຮົາພ້ອມພຽງກັນ ຈັ່ງຊັ້ນຈັ່ງຊັ້ນ ເຮົາກໍຈະປະຕິບັດຕາມ. ອັນນັ້ນກໍເປັນສິ່ງໜຶ່ງທີ່ວ່າໃຫ້ເຮົາພາມີຄວາມເດີນໄປຈຸດເປົ້າໝາຍທີ່ເຮົາຫວັງໄວ້ ວ່າຊັ້ນຊະ. ອັນນີ້ກໍເປັນແບບນີ້ ຜູ້ຂ້າຂໍຕອບແບບນີ້ອີກ ໃນກໍລະນີນີ້ເນາະ ມັນມີຫຼາຍສິ່ງຢ່າງທີ່ຈະປະກອບ ທີ່ຈະວ່າໃຫ້ຄວາມສຳເລັດ ມັນບໍ່ມີສິ່ງດຽວ. ມັນບໍ່ມີເຫດຜົນອັນດຽວ. ບໍ່ໝາຍເຖິງວ່າຈະເອົາອັນນີ້ເຂົ້າໄປມັນຈະຊະນະ ບໍ່ແມ່ນຈະວ່າຈະເອົາສິ່ງນີ້ໄປຊະນະ ມັນມີຫຼາຍກໍລະນີເດ້. ແມ່ນແຕ່ວ່າທ່ານ ບໍ່ແມ່ນວ່າກໍລະນີດຽວ ເລື່ອງຈະເອົາປະເທດເຮົານີ້ ປະເທດມັນເປັນເລື່ອງໃຫຍ່ທີ່ສຸດໃນໂລກ ບໍ່ແມ່ນວ່າ ເຖິງຈະເປັນປະເທດນ້ອຍກໍຕາມ ບໍ່ໝາຍເຖິງວ່າຈະເປັນອັນປະເທດນ້ອຍ ໂອ້ ຊິເອົາງ່າຍໆ ບໍ່ ມັນບໍ່ໄດ້ແມ່ນໃດ ມັນມີກົດຂອງມັນເອງ. ໃນປະເທດນັ້ນກໍມີກົດຂອງປະເທດ ບໍ່ໝາຍເຖິງວ່າ ໂອ້ ປະເທດນ້ອຍໆ ໄປເອົາໂລດ ໄປຫຍິບເອົາ ຫົວກໍຫຍິບຄືກ້ອນເກືອນີ້ ຜູ້ຂ້າກໍຊິໄປຫຍິບໄດ້ຢູ່ ວ່າຊັ້ນຊະ. ເອົາ ຜູ້ຂ້າກໍມີຄວາມເຫັນຄືດັ່ງນັ້ນ ຂໍຕອບແບບນັ້ນເນາະ. ຂໍຂອບໃຈຫຼາຍໆ ຢູ່ກັນເນາະ ເນາະ. ເຈົ້າ. ເຈົ້າ ເອົາ ສະບາຍດີ. ໂອ້ ສະບາຍດີ. ຫ້ວຍ ຍົກກັນມາເປັນກອງທັບຈັ່ງຊີ້ ເຂົາຢ້ານໄດ໋. ສະບາຍດີ ທ່ານສັດຈາ ທ່ານ ດຣ. ພາລີ ທ່ານບຸນມີ ທ່ານວິໄຊ ແລະ ທ່ານບຸນຍັງເນາະ. ໂອ້ຍ ຄົບໜ້າພໍ້ຕາ ດີໃຈ ດີໃຈ. ຍັງຂາດຍາຍເອື້ອຍແສງຄຳເດີ ຍັງຂາດຍາຍເອື້ອຍແສງຄຳ ແລ້ວກໍຖາມສະບາຍດີເນາະ ພໍ່ແມ່ພີ່ນ້ອງ ຜູ້ທີ່ຮັບຟັງຮັບຊົມລາຍການຢູ່ທາງບ້ານ ລາວແນັດທີວີ ຂອງລາຍການໜ່ວຍທະຫານກ້າຂອງພວກເຮົາທີ່ອອກມາຮຽກຮ້ອງຕ້ອງການຄວາມສາມັກຄີ ໂດຍສະເພາະແລ້ວພວກເຮົາຕ້ອງການຄວາມສາມັກຄີນີ້ ຈະເປັນລາວນອກລາວໃນ ຫຼືວ່າລາວຢູ່ທົ່ວມຸມໂລກເນາະ 180 ກວ່າປະເທດ ຕ້ອງຫັນມາເຂົ້າໃຈນະໂຍບາຍ ອຸດົມການດຽວກັນ ເພື່ອນທີ່ຮ່ວມຊາດ ແລະ ມີແນວຄິດທີ່ຢາກທັບມ້າງລະແບບ ບໍ່ແມ່ນລະບອບເນາະ. ແລະກະພວກເຮົາຈະບໍ່ສາມັກຄີກັບພວກທີ່ວ່າຫັນຫົວຮັບໃຊ້ຕ່າງດ້າວທີ່ເຂົ້າມາປູຍີ້ປູຍຳອະທິປະໄຕຂອງພວກເຮົາ ເຂົ້າມາປຸ້ນຊັບໃນດິນສິນໃນນ້ຳຂອງພວກເຮົາ. ອັນນັ້ນມັນບໍ່ແມ່ນຄວາມສາມັກຄີທີ່ ຖ້າວ່າເຂົາຢາກສາມັກຄີກັບພວກເຮົາ ແນ່ນອນພວກເຮົາກໍບໍ່ສາມັກຄີຢູ່ແລ້ວ ເພາະວ່າພວກນັ້ນຫັ້ນມັນຈະຫຼໍ່ໃຫ້ພວກເຮົາໄປດັກກັບ ໄປຕິດກັບທີ່ມັນດັກໄວ້ ດັ່ງທີ່ວ່າບົດຮຽນແສນແສບນີ້. ພວກເຂົາຈົນໝົດກອງທັບເກືອບເຄິ່ງປະເທດແມ່ນບໍ່ ທີ່ມັນເກນຂ້າຄົນ. ແມ່ນ ແລ້ວບາດນີ້ ຖ້າແມ່ນລວມໄຟຟ້າປະຊາຊົນໄປແລ້ວນີ້ ຫ້ວຍ ມັນກໍຊິເຂົ້າເປັນແສນສອງແສນພຸ້ນ ຄົນທີ່ວ່າຖືກເຂົາເອົາໄປຈັບກຸມຄຸມຂັງ ຫຼືເອົາເຂົ້າໄປຢູ່ໃນສູນສຳປະທຸຄຸກສຳມະນາ ທີ່ຄົນບໍລິສຸດກໍຖືກຫາເລື່ອງຫາລາວຫັ້ນ. ອັນນັ້ນນະ ພວກເຮົາຮັບບໍ່ໄດ້ ແລະ ຈະບໍ່ຍອມສາມັກຄີກັບພວກນັ້ນ. ມີເຂົາຕ້ອງບໍ່ມີເຮົາ, ມີເຮົາຕ້ອງບໍ່ມີພວກນັ້ນ. ພວກເຮົາຈະຢືນຢູ່ໃນຝ່າຍຂົວຝ່າຍດຽວ. ແມ່ນບໍ່ທ່ານ? ຖ້າເຮົາເປັນກາງ ບາດນີ້ ອັນເປັນກາງມັນມີຫຍັງ? ໄປໜ້າກໍບໍ່ໄດ້ ຖອຍຫຼັງກໍບໍ່ໄດ້ ຄືກັບເກຍລົດແມ່ນບໍ່? ຄັນໃສ່ຕົວ N ແລ້ວແມ່ນຫຍັງ? ນິວໂຕ ນິວໂຕ ແລ້ວບາດນີ້ຕ້ອງຫາຄົນຍູ້. ເຮົາບໍ່ຈຳເປັນຈະຫາຄົນຍູ້, ເຮົາຢາກໃຫ້ເພື່ອນຮ່ວມອຸດົມການທີ່ມີແນວຄິດອັນດຽວກັນ ເຂົ້າມາຈັບມືຖືແຂນກັນ ຊີ້ໜ້າພວກນີ້ໃຫ້ໂລກຮູ້ ແມ່ນບໍ່ທ່ານ? ອັນນີ້ແມ່ນພວກເຮົາຕ້ອງເອົາທຸກວິທີທາງ ເພື່ອເຮົາຈະໂຄ່ນລົ້ມລະບອບນີ້. ມັນ 40 ປີແລ້ວເດ້ເນາະ. ເພາະສະນັ້ນແລ້ວ ຢາກຈະຂໍໂອ້ລົມໃນປະເດັນຂອງພວກທ່ານ ທີ່ວ່າພວກທ່ານມີປະເດັນຫຍັງແດ່ເນາະ. ຂ້າພະເຈົ້າກໍຫາກໍໄດ້ລັອກເຂົ້າມາເຫັນຫວ່າງ 5 ນາທີ ເຫັນພວກທ່ານອາລຳພະບົດກັນ ຄິດວ່າພວກທ່ານຄືຊິເປີດກັນມາປະມານເກືອບ 40 ກວ່ານາທີແລ້ວ 45 ນາທີແລ້ວ ກໍຜູ້ຂ້າກໍເລີຍວ່າ ໂອ້ ເພິ່ນໄດ້ໂອ້ລົມກັນມາ 45 ນາທີແລ້ວ ກໍເລີຍຊິຂໍເຂົ້າໂອ້ລົມນຳ ແລ້ວຜູ້ຂ້າກໍມີປະເດັນໃໝ່ໆແດ່ ຮ້ອນໆນີ້ແຫຼະ ທີ່ເວົ້າຢູ່ໃນບັ້ນທ້າຍຂອງລາຍການເນາະ. ເຈົ້າ. ກະປະເດັນເລື່ອງໃຫຍ່ກະເວົ້າເຖິງການມາຢ້ຽມຢາມຂອງປະທານປະເທດຫວຽດນາມ ທ່ານ ເຈິງ ຕິງຊາງ ມາປະເທດລາວໃນວັນທີ 23 ມີນາ ມາຢ້ຽມຢາມທ່ານ ຈຸມມະລີ ໄຊຍະສອນເນາະ ວ່າທ່ານໄດ້ຂ່າວຫຍັງແດ່ມາໂຕນີ້ເນາະ ຂໍເຊີນ. ໂອ້ ອັນນີ້ບໍ່ ຜູ້ຂ້າເວົ້າຢູ່ໃນລາຍການຂອງພວກທ່ານຕັ້ງແຕ່ອາທິດແລ້ວນີ້ພຸ້ນເດ້. ຊື່ບໍ່ ຂ້າພະເຈົ້າວ່າໝໍຕຶງ ຈັນສ້າງນີ້ ປະທານປະເທດນີ້ ຮ້ອນທີ່ນັ່ງ ຫຼັງຈາກທີ່ວ່າສະຫາຍອັນໃບຄຳເຂົ້າໄປຮ້ອງໂຮໂຄສັງກາວ່າ ດຽວນີ້ເງິນຂາດງົບປະມານ ເກັບຄ່າພາສີກໍບໍ່ໄດ້ ທຸກດ້ານທີ່ວ່າ ຄືວ່າມີແຕ່ການລົງທຶນຫຼາຍ ແຕ່ບາດນີ້ຈີນລະບອກວ່າ ເອົ້າ ເຈົ້າກໍຕາມເຊັກບິນນຳພວກອ້າຍນ້ອງຫວຽດນາມເຈົ້າເດ້ ດັ່ງທີ່ຜູ້ຂ້າໄດ້ເວົ້າວ່າ ໂຄງການໂຄຕາໃນໄລຍະ 2 ປີທີ່ຜ່ານມານີ້ ປີ 2013 ຫາປີ 2014 ນີ້ ຫວຽດນາມຫຼາຍປານໃດ 24,000 ກວ່າຄົນ ເກືອບ 25,000 ຄົນ ແມ່ນບໍ່ລະທ່ານ? ແລະບາດນີ້ຄັນຜູ້ໜຶ່ງມັນເຂົ້າມາຫັ້ນ ຢູ່ໃນຫັ້ນນະ ໃຫ້ທ່ານຄິດເບິ່ງວ່າ 24,000 ເທົ່າໃດນີ້ແຫຼະ ເບິ່ງບຶດໜຶ່ງຢູ່ໃນນີ້ນີ້ ຂ້າພະເຈົ້າກໍຈົດໄວ້ຢູ່ ເພາະວ່າຂ້າພະເຈົ້າກໍໄດ້ສະຕັດດີ້ໜ້ອຍໜຶ່ງກ່ຽວກັບເລື່ອງນີ້ ກໍຊິມີຂໍ້ມູນຢິບຍື່ນຂຶ້ນມາວິໄຈ ແລະ ວິຈານ. ຂໍເວລາແດ່ເດີພີ່ນ້ອງ ຢ່າເຂົ້າໃຈຜິດເດີວ່າຜູ້ຂ້ານີ້ລົມຍາວ. ຄັນຂ້າພະເຈົ້າຂຶ້ນມາແລ້ວ ແມ່ນຂ້າພະເຈົ້າຢາກວິໄຈເລື່ອງຜົນກະທົບ ແລະ ຄວາມເສຍຫາຍກ່ຽວກັບປະເທດຊາດບ້ານເມືອງເຮົານີ້ແຫຼະ. ແມ່ນຂ້າພະເຈົ້າຈະບໍ່ໄດ້ເລົ່າເລື່ອງທຸກ, ຂ້າພະເຈົ້າຈະເອົາສະພາບການຮ້ອນໆ ທີ່ຢູ່ໃນປະເທດຊາດບ້ານເມືອງພວກເຮົານີ້ ເຂົ້າມາເວົ້າມາເລົ່າສູ່ກັນຟັງ ໃຫ້ເກັບໄປຄິດ ແລະ ໄຕ່ຕອງນຳກັນເນາະ. ແມ່ນແຫຼະ ໂຄງການປີ 2013 ຫາ 2014 ທີ່ໂຄຕາພວກນີ້ຮັບ ຫວຽດນາມ 24,609 ຄົນ ແຕ່ໄປຂຶ້ນທະບຽນນະ ມັນບໍ່ຮອດພຸ້ນ. ບາດນີ້ປີ 2015 ນີ້ ເຫັນບໍ່ ຢູ່ໃນໄຕຣມາດນີ້ນີ້ ທີ່ເພິ່ນເປີດຮັບກັນແລ້ວຫັ້ນ ມີ 9,635 ຄົນ ແຕ່ຂຶ້ນທະບຽນມີແຕ່ 539 ຄົນ ເຫັນບໍ່? ແລ້ວຈີນຈຶ່ງບອກວ່າໃຫ້ເຈົ້າໄປຕາມເຊັກບິນນຳພວກນັ້ນ, ເຈົ້າຕ້ອງເກັບແທັກນຳພວກນັ້ນ, ເຈົ້າຕ້ອງເຮັດ ເກັບພາສີນຳພວກທີ່ເຂົ້າມາທຳທຸລະກິດ ຫຼື ອອກແຮງງານຢູ່ໃນປະເທດລາວຫັ້ນ. ແຕ່ບາດມັນເຂົ້າມາຫັ້ນ ມັນບໍ່ແມ່ນຕັ້ງແຕ່ເທົ່ານັ້ນເດີທ່ານເດີ ພີ່ນ້ອງເດີ. ຕາມມາດຕາທີ່ມັນມາຕົວະຢູ່ໃນບັນຊີ ຂໍ້ແຈ້ງໃນການທຳທຸລະກິດ ຢູ່ໃນການອັນນັ້ນຫັ້ນ ມັນເຂົ້າມາແບບເຖື່ອນໆອີກຫັ້ນ. ເພາະວ່າໂຄງການໜຶ່ງ ຖ້າຜູ້ໜຶ່ງມັນເຂົ້າມາຫັ້ນນະ ມັນມາກັບເມຍມັນກັບ ແມ່ນບໍ່? ຜົວກັບເມຍເຂົ້າມານີ້ ມັນຕ້ອງມີຜູ້ເຖົ້າ ພໍ່ທັງເມຍ ພໍ່ທັງຜົວເຂົ້າມາ. ບາດນີ້ລູກມັນອີກຕິດຕາມເຂົ້າມາ ໄລ່ເບິ່ງຢ່າງຂີ້ຮ້າຍນີ້ ຫົກຫາແປດ ລາງຄົນຮອດ 10 ບາດເຂົ້າມາ ເຫັນບໍ່? ແລ້ວມັນລຸງລັງທາງເທອັນນີ້ແຫຼະເຂົ້າມາຫັ້ນ. ຄັນເຂົ້າມາແລ້ວ ຈີນບອກໃຫ້ເຮັດແບບນັ້ນ ແລ້ວບາດນີ້ພວກພໍ່ບ້ານໄປເລະກັບໜ່ວຍກົມທະບຽນປະຈຳໜ່ວຍງານຂອງພາກລັດເພິ່ນຫັ້ນ ເຫັນບໍ່? ກົມທະບຽນລາດໄປກວດເດ້ ເພາະວ່າມັນກໍເລີຍເໝາະສົມກັນພໍດີເລີຍ ເຫັນບໍ່ທ່ານ? ໄປກວດ ບາດນີ້ມັນລະໄປດືກັບພວກແກ້ວເຖື່ອນທີ່ເຂົ້າມາຢູ່ໃນລາວແບບບໍ່ມີເອກະສານຫັ້ນນະທ່ານ. ເຈົ້າ. ມັນກໍໄປຟ້ອງຫົວໜ້າສະມາຄົມປະຈຳເມືອງ ປະຈຳແຂວງ ມັນກໍຕິດຕໍ່ເຂົ້າໄປພຸ້ນ. ບາດນີ້ເຂົ້າໄປຫາສະຖານທູດ ສະຖານທູດກໍສາຍຕົງເຂົ້າໄປຫາສະພາຮ່າໂນ້ຍ ສະພາຮ່າໂນ້ຍກໍໝໍປະທານປະເທດ ອັນເຊິ່ງຈັນຊ່າງນີ້ມັນກໍຮ້ອນທີ່ຊັ້ນຕົວະ ມັນກໍຮ້ອນໂຕຊັ້ນຕົວະ ມັນກໍຈຶ່ງວ່າສັ່ງໃຫ້ປິດເມືອງວ່າ ພາຍໃນ 72 ຊົ່ວໂມງ 3 ມື້ລ່ວງໜ້າ ເຫັນບໍ່? ໃຫ້ກວດຮັກສາຄວາມປອດໄພຢູ່ໃນເມືອງວຽງຈັນຫັ້ນ ພວກນີ້ກໍເຮັດແຫຼະຕາມຄຳສັ່ງ ເພາະວ່າມັນອອກຄຳສັ່ງຕັ້ງແຕ່ມື້ວັນທີ 19 ພຸ້ນ. ຂ້າພະເຈົ້າເວົ້າຕັ້ງແຕ່ມື້ວັນທີ 19 ວັນທີ 18 19 ນີ້ແຫຼະ ຄິດແລ້ວນີ້ ຖ້າຂ້າພະເຈົ້າຈຳບໍ່ຜິດວ່າ ຈີນຂໍສັ່ງເຊັກບັນຊີ ໃຫ້ລັດຖະບານລາວລົງພື້ນຖານ ເຊັກຕາມ ເກັບບັນຊີນຳພວກນີ້ ເກັບພາສີນຳພວກນີ້ນີ້ ເຊັກບິນນຳພວກອ້າຍນ້ອງຫວຽດນີ້ ເຫັນບໍ່? ດັ່ງນັ້ນແຫຼະ ມັນຈັ່ງຫອບນະໂຍບາຍມາພ້ອມໄດ໋ ບໍ່ແມ່ນມາມືເປົ່າໄດ໋ຫັ້ນ. ຫອບນະໂຍບາຍມາພ້ອມ ວັນທີ 23 ເຂົ້າມະຫາຈຸມມະລີ ພວກນີ້ກໍປູພົມແດງໃຫ້ຍ່າງຊັ້ນຕົວະ ເຫັນບໍ່? ຄັນປູພົມແດງໃຫ້ຍ່າງແລ້ວ ວັນທີ 24 ມັນເຂົ້າຫາທອງສິງ ເຂົ້າຫາປານີ ຢາໂຕຕູ້ ມື້ມັນຊິເມືອ ມັນເຂົ້າຫາໃຜ? ເຂົ້າຫາເສືອເຖົ້າຊັ້ນຕົວະ ເສືອເຖົ້າທີ່ຂີ້ລັກເງິນໄປສະນີຫັ້ນເດ ກໍຫາໃຜ? ກໍຫາຕູ້ຄຳໄຕຊັ້ນຕົວະ ເຫັນບໍ່? ມີແຕ່ພວກນີ້ມີແຕ່ປະຫວັດເປື້ອນໆທັງນັ້ນນະ ຂຶ້ນມານີ້. ໃຫ້ທ່ານຄິດເບິ່ງວ່າ ທອງສິງເປັນນາຍຄູສອນຫ້ອງ ປ.2 ຄວາມຮູ້ຫ້ອງ ປ.4 ບາດຈຸມມະລີຫ້ອງ ປ.3 ຂີ້ລັກຄວາຍ ເຫັນບໍ່? ແລະຊິຂຶ້ນມາບໍລິຫານປະເທດນີ້ນະທ່ານ ມັນຊິໄປທຽບເທົ່າຈັ່ງໃດກັບວຸດທິການສຶກສາທີ່ວ່າລູກຫຼານຄົນລາວເຮົາທີ່ເຂົາຮຽນຈົບຈາກມະຫາວິທະຍາໄລບໍ ຈາກສະຖານທີ່ຕ່າງໆ ສະຖາບັນຕ່າງໆຫັ້ນນະ ແລະພວກນີ້ໄປຮຽນອອກມາຕັ້ງແຕ່ຖ້ຳ ໄປຮຽນອອກມາຕັ້ງແຕ່ຢູ່ໃນປ່າ ເອົາໃບຕອງກຸງປົກຫົວຮຽນ ມັນຊິໄດ້ຄວາມຮູ້ມາແຕ່ໃສ? ມັນກໍຍັດຍຽດອ່ານປຶ້ມປະຫວັດສາດຫົວດຽວຂອງໂຮຈິມິນຊັ້ນຕົວະໃຫ້. ນີ້ແຫຼະຂໍ້ມູນທີ່ວ່າຂ້າພະເຈົ້າຢາກເວົ້ານີ້ ມັນຫິ້ວມາແມ່ນຫຍັງ? ວ່າດ້ວຍກົດໝາຍໃຫ້ຫຼຸດຜ່ອນແດ່ ແລະໃຫ້ສິດທິພິເສດວ່າຊັ້ນເດ້ ອ້າຍນ້ອງຫວຽດນາມຜູ້ທີ່ເຂົ້າມາອອກແຮງງານ ແລະຖືເປັນຜູ້ຊ່ຽວຊານຢູ່ໃນຫັ້ນ. ເວົ້າແລ້ວເວົ້າອີກໃນເລື່ອງນີ້ ຂ້າພະເຈົ້າເວົ້າແລ້ວມື້ຄືນນີ້ ຂໍເວົ້າແລ້ວເວົ້າອີກ ເພາະພວກທ່ານຢິບຍື່ນຂຶ້ນມາເວົ້າ ເຫັນບໍ່? ເຂົ້າໄປຫາປານີ ຢາໂຕຕູ້ ທີ່ນັ່ງຢູ່ໃນຫົວແຖວ ເຫັນບໍ່? ນັ່ງຢູ່ໃນຫົວແຖວສະພານີ້ ປະທານສະພາ ເອົາກົດໝາຍໄປໃຫ້ປານີ ຢາໂຕຕູ້ ບອກວ່າເຈົ້າຕ້ອງເຊັນຮອງຮັບ ແລ້ວເອົາໃຫ້ຈຸມມະລີຮັບຮູ້ນຳ ວ່າດ້ວຍການໃຫ້ກຽດອ້າຍນ້ອງຫວຽດນາມຕ້ອງຍົກສູງ ເຫັນບໍ່? ພວກນີ້ບ້າກັນແລ້ວ ຍົກສູງນີ້ຫຍັງ? ມັນບອກວ່າບັງຄັບໃຫ້ປະຊາຊົນລາວບູຊາຄົນແກ້ວ ແມ່ນບໍ່ທ່ານ? ເຈົ້າ. ຮະ? ເຈົ້າ. ທ່ານຄິດວ່າຈັ່ງໃດນີ້? ຖ້າວ່າຂ້າພະເຈົ້າເຂົ້າໃຈບໍ່ຜິດຢູ່ໃນພາສາລາວຫັ້ນນະ. ຖືກຕ້ອງ. ຖືກຕ້ອງ. ມັນບອກວ່າຢູ່ໃນຫັ້ນ ເຈົ້າ ໃຫ້ຍົກສູງຄົນແກ້ວ ອັນຍົກສູງນີ້ມັນກໍບັງຄັບປະຊາຊົນຊັ້ນຕົວະ ໃຫ້ບູຊາແກ້ວ ບາດນີ້ ແລ້ວເຮົາຊິຮັບໄດ້ວ່າຖືແກ້ວເປັນພະເຈົ້າ ຮະ? ບໍ່ຮັບບໍ່ໄດ້. ຮັບບໍ່ໄດ້. ຮັບບໍ່ໄດ້. ແນ່ ອັນນີ້ແຫຼະ ມັນມາ ຂ້າພະເຈົ້າຂໍປະກອບສ່ວນຢູ່ໃນປະເດັນທີ່ວ່າ ອັນນັ້ນ ທ່ານເວົ້າຂຶ້ນມານີ້ ເຫັນບໍ່? ກໍນີ້ແຫຼະ ກະດັ່ງທີ່ຂ້າພະເຈົ້າເວົ້າມາແລ້ວມາອີກ ມື້ ມັນກໍເດືອດຮ້ອນເດ້ມື້ນີ້ ມື້ວານນີ້ເຫັນບໍ່? ມັນເປັນວັນທີ 25 ທາງເຂົາ. ເຈົ້າ. ເດືອດຮ້ອນຈັ່ງໃດທ່ານ? ກໍອັນນັ້ນ ຜູ້ ອັນນີ້ແຫຼະ ວ່າດ້ວຍລັດຖະມົນຕີເພິ່ນນີ້ແຫຼະ ວ່າດ້ວຍການລົງຖອກລົງທຶນ ຫຼື ອຸດສາຫະກຳນີ້ແຫຼະ ເຫັນບໍ່? ເຮັດຈັ່ງໃດວ່າຊັ້ນນີ້ ເງິນຄືເສດຖະກິດ ເງິນນີ້ຄືເຟີ້ແທ້. ມື້ນີ້ພະມ້າອອກມາທ້ວງ ທ່ານຮູ້ບໍ່? ຮະ? ເວົ້າແມ່ນປະເດັນໃໝ່ໆນີ້ ອອກຫວ່າງ 3 ຊົ່ວໂມງນີ້. ອໍ ມັນຍັງບໍ່ທັນຮູ້. ຢູ່ໃນພະມ້າ ມຽນມາ ທ່ານເຂົ້າໄປອ່ານເບິ່ງຢູ່ໃນຫັ້ນ ແມ່ນໃຜເປັນຜູ້ເສຍປຽບ? ລາວຈະເປັນຜູ້ຢູ່ເສຍປຽບຫຼາຍກວ່າໝູ່ທີ່ສຸດ. ພະມ້າອອກມາບອກວ່າດຽວນີ້ຫວຽດນາມຫັ້ນເຂົ້າມາສະແຫວງຜົນປະໂຫຍດຢູ່ໃນປະເທດລາວກັບປະເທດຂະເໝນ, ແຕ່ລາວນີ້ເປັນຝ່າຍທີ່ເສຍປຽບຫຼາຍທີ່ສຸດ, ນັບຕັ້ງແຕ່ທະນາຄານຂອງຫວຽດນາມເຂົ້າມາໂຕ່ງເອົາເງິນຕາຕ່າງປະເທດ, ນັບຕັ້ງແຕ່ຊັບພະຍາກອນຂອງຊາດ ຫວຽດນາມເຂົ້າມາຂຸດຄົ້ນເຂົ້າໄປ, ນັບຕັ້ງແຕ່ທີ່ວ່າ land grab ຄຳວ່າ land grab ນີ້ ຖ້າຂ້າພະເຈົ້າແປອອກຈາກພາສາອັງກິດນີ້ ກໍໝາຍຄວາມວ່າການຍາດແຍ່ງບ່ອນທຳມາຫາກິນ, ຍາດທີ່ດິນຂອງປະຊາຊົນ, ແມ່ນແລ້ວບໍ່ທ່ານ? ເຈົ້າ. ນັ້ນແຫຼະ ແມ່ນລັດຖະບານລາວນີ້ເປັນຝ່າຍເສຍປຽບຫຼາຍທີ່ສຸດ, ເພາະວ່າປະເທດໃດຢາກໄດ້ ເພິ່ນກໍເອົາຍຶດເຍື້ອໃຫ້, ໂດຍສະເພາະແລ້ວແມ່ນສິດທິພິເສດນີ້ຂອງຫວຽດນາມທີ່ໄດ້ຫຼາຍກວ່າໝູ່ ວ່າຊັ້ນເດ້. ເພາະວ່າເພິ່ນອ້າງສາຍພົວພັນວ່າດ້ວຍມະຕິ ແລະ ສິດທິພິເສດທີ່ວ່າ ງຽນໄກຊົງ ກັບ ຟ້າວັນດົງ ເປັນຜູ້ເຊັນກັນ ເຫັນບໍ່? ໃນມື້ວັນທີ 18 ເດືອນກໍລະກະດາ 1977 ສັນຍາໜ້າແກ້ວ. ອັນນີ້ແຫຼະຂ້າພະເຈົ້າບອກວ່າ 1 ກໍລະກະດານີ້ສັນຍາໜ້າແກ້ວ, ເພາະມີແຕ່ແກ້ວນັ່ງຢູ່ໃນຫັ້ນເດ້, ເຊັນມອບໃຫ້ກັນ. ຄົນລາວຮັບຮູ້ບໍ່ລະ? ເຈົ້າ. ມັນຍັງອ້າງມະຕິໂຕນັ້ນມາ ເພາະມັນຂຽນລົງໄປອີກນ້ອຍໆ ນ້ອຍໆ ຢູ່ໃນຫັ້ນ ຈັກບໍ່? ແລ້ວຄົນລາວເຮົາບໍ່ໄດ້ຮັບຮູ້ເດ້ ມັນຂຽນແບບໃດ ຂຽນມາດຕາແຕ່ລະຂໍ້ ແຕ່ລະຂໍ້ ແຕ່ລະຂໍ້ລົງໄປ ຕ້ອງເຊັນຮອງຮັບຢູ່ໃນແມ່ບົດຫັ້ນ ອັນດຽວກັນ. ເຫັນບໍ່? ແລ້ວມັນຄ່ອຍຈົກອອກມາເທື່ອລະໜ້ອຍ ເທື່ອລະໜ້ອຍ ເທື່ອລະໜ້ອຍ ໃຫ້ເຈົ້າພາບປະຕິບັດເດ້ ເຫັນບໍ່? ມັນບໍ່ໄດ້ເປີດເຜີຍໃຫ້ຄົນລາວເຮົາຮູ້ໃດ ວ່າມັນເຊັນຫຍັງກັນແນ່ຢູ່ໃນຫັ້ນ ເຫັນບໍ່? ຕອນມັນເຂົ້າມາເຊັນສັນຍາກັນຫັ້ນວ່າດ້ວຍອັນນັ້ນ ອັນສາຍພົວພັນມິດຕະພາບພິເສດ ມັນເຄີຍເວົ້າບໍ່ ທີ່ວ່າ ໂອ້ ການຍົກເລີກສ່ວຍສາກັບອາກອນລະຫວ່າງຫວຽດນາມ ການນຳອອກ ແລະ ເຂົາ ມັນບໍ່ໄດ້ເວົ້າ. ມັນເວົ້າບໍ່ວ່າການຈະເອົາໂຄງການເຂົ້າໃຫ້ອ້າຍນ້ອງຫວຽດນາມນີ້ ຖ້າຂ້ອຍໄປປະມູນມາໄດ້ ຂ້ອຍຊິໄປປະເມີນຕີລາຄາຂາຍໃຫ້ເຈົ້າ ໃຫ້ເຈົ້າເອົາຄົນເຈົ້າເຂົ້າມາ ມັນເວົ້າບໍ່? ບໍ່ ແມ່ນບໍ່ລະທ່ານ? ເຈົ້າ. ອັນນີ້ແຫຼະມັນສັນຍາຫຼອກລາວ ອັນນີ້ມັນເປັນການສັນຍາທີ່ຫຼອກລາວເດີ ເຫັນບໍ່? ບັດຜູ້ທີ່ຢາກຮູ້ແຈ້ງເຫັນຈິງແລ້ວ ຜູ້ທີ່ຮູ້ແຈ້ງເຫັນຈິງແລ້ວ ມັນເຮັດຫຍັງ? ກະສະແດງວ່າມັນຜູກເຊືອກສາມຢ່າງ ແມ່ນບໍ່? ເຊືອກສາມຢ່າງແລ້ວມັນກໍຈູງໄປຄືງົວຄືຄວາຍນີ້ ມັນເຮັດກັບຄົນເຮົານີ້ ມັນເຮັດຮ້າຍກວ່າສັດພຸ້ນຕົວະ ເພາະມັນໃຊ້ພວກກືກໜັງສືເຮັດ ແມ່ນ ພວກອາຍຸ 16 ປີ 17 ປີ ພວກທີ່ອ່ານໜັງສືບໍ່ອອກ ແມ່ນ ພວກທີ່ວ່າເຮັດການປະຕິວັດ 30 ປີ ມັນເຮັດຕັ້ງແຕ່ພຸ້ນ ວິນຍານມັນຮ້ອງຫົນຢູ່ໃນປ່າໄມ້ພຸ້ນນະ ພວກນີ້ນະ. ຮະ? ຕັ້ງແຕ່ມັນບໍ່ທັນເກີດພຸ້ນນະ. ເຈົ້າ. ບໍ່ແມ່ນບໍ່ລະ? ແມ່ນໆ. ເອົາ ອາຍຸ 16 ປີ ມັນກັບ 17 ປີ ມັນກໍບອກວ່າພວກເຮົານີ້ເຮັດການປະຕິວັດ 30 ປີ ເຫັນບໍ່? ກະແກ້ວຍັດຄຳເວົ້າໃສ່ປາກພວກນີ້ເດ້ ບາດນີ້ເປັນແນວໃດລະ? ເຫັນບໍ່? ເພາະວ່າມັນໄປຈູດເລົ້າເຜົາເຮືອນ ມັນຫາວ່າປະຕິການ ຫາວ່າທະຫານຣາຊອານາຈັກລາວ ເພາະວ່າແກ້ວມັນນຸ່ງເຄື່ອງທະຫານໄປຂ້າພວກນີ້ ແລະ ເອົາລູກເຂົາໄປລ້ຽງ ອາຍຸ 9 ປີ 10 ປີ 4-5 ປີ ມັນລ້ຽງຂຶ້ນມາແລ້ວ ເຮັດຈັ່ງໃດບາດນີ້? ຝຶກຢູ່ໃນປ່າ ຢູ່ໃນກົມກອງທະຫານ ສ້າງຄວາມຄຽດແຄ້ນໃຫ້ພວກນີ້. ພວກນັ້ນກໍເລີຍບອກວ່າ ໂອ້ ລັດຖະບານຝ່າຍຂວານີ້ເຮັດໃດ ເຮັດກັບພໍ່ກັບແມ່ເຮົາໃດ ແຕ່ແທ້ຈິງແລ້ວພວກເຮົາບໍ່ໄດ້ເຮັດຂ້າຄົນລາວ ແມ່ນພວກນັ້ນອອກກົນອຸບາຍ ທ່ານວ່າຈັ່ງໃດ? ອັນນີ້ຂ້າພະເຈົ້າມີຂໍ້ມູນນະ. ເຈົ້າ ເຈົ້າ ຜູ້ຂ້າເຊື່ອແທ້. ຖືກຕ້ອງ ແມ່ນ ຮະ? ຂ້າເຊື່ອ ຂ້າພະເຈົ້າເຫັນ ມັນນຸ່ງເຄື່ອງທະຫານ ແຕ່ແລ້ວມັນເປັນຈູດເລົ້າເຜົາເຮືອນເຂົາຕາມໝູ່ບ້ານຕ່າງໆ ແລ້ວມັນຖິ້ມຄວາມຮ້າຍໃສ່ພວກເຮົາ ຖິ້ມຄວາມຮ້າຍໃສ່ອາວອາປ້າລຸງພວກເຮົາ ຖິ້ມຄວາມຮ້າຍໃສ່ພວກທ່ານທີ່ຢູ່ໃນເຄື່ອງແບບ. ນີ້ເຫັນບໍ່? ແມ່ນແທ້. ພວກປະຕິການຂົວຈັກມັນເອີ້ນ ແມ່ນບໍ່ລະ? ເຈົ້າ ທະຫານກອງທັບແຫ່ງຊາດຂອງພວກເຮົາ ມັນເອີ້ນວ່າພວກປະຕິການຂົວຈັກ ລູກແຫຼ່ງຕີນມື ພວກຂີ້ຂ້າຂອງອາເມລິການີ້ ຂ້າພໍ່ແມ່ພວກທ່ານ ແລ້ວມັນກໍບໍ່ໄດ້ສອນໜັງສືໃຫ້ພວກນີ້ ມັນກໍພໍຕັ້ງແຕ່ທີ່ວ່າໃຫ້ຮຽນບົດການເມືອງເລົ່າກັບປາກ ຈົນທ່ອງບົດທ່ອງຂຶ້ນໃຈນີ້ ຈົນຈຳກັບບ່ອນ ເຫັນບໍ່? ຢູ່ໃນປ່າ. ເຈົ້າ ແມ່ນບໍ່ລະທ່ານ? ມັນກໍບອກວ່າດຽວນີ້ພວກເຮົາ ອັນນັ້ນ ສູ້ລົບຕົບມືກັບຈັກກະພັດອາເມລິກາ ເຮົາຕ້ອງຕໍ່ຕ້ານພວກອະດີດ ອັນ ພວກທະຫານຂົວຈັກນີ້ໃຫ້ໝົດ ເຫັນບໍ່? ເຂົ້າໄປແລ້ວພວກເຈົ້າຕ້ອງເຮັດນະໂຍບາຍແບບນີ້ ຖ້າຜູ້ໃດມັນຂັດຂືນ ພວກເຈົ້າຕ້ອງໄດ້ຂ້າ ບໍ່ຕ້ອງເອົາຊີວິດພວກນີ້ມັນໄວ້ ພໍແກ້ວຍັດໃຫ້ພວກນັ້ນເດ້ ເຫັນບໍ່? ບາດນີ້ບັດພວກເຮົາທີ່ມີອຸດົມການ ແລະ ມີຄວາມຮູ້ ເຫັນບໍ່? ອາວອາປ້າລຸງພວກເຮົາ ເຮົາຈະພັດທະນາບຸກຄົນໄດ້ຜູ້ໜຶ່ງນີ້ ບໍ່ແມ່ນມັນໃຊ້ເວລາກັນໜ້ອຍໆ ຈະອອກມາຮຽນຢູ່ໃນເມືອງຝຣັ່ງ ຈະຈົບເອກົງເຊັງເຊຍກໍໃຊ້ເວລາຈັກປີ ແມ່ນບໍ່? ຈະຈົບຈາກຊອກບອນຢູນິເວີຊິຕີໃຊ້ຈັກປີ ຈະຈົບອອກຈາກອັນນັ້ນນະ ມະຫາວິທະຍາໄລແຕ່ລະບ່ອນ ເຫັນບໍ່? ມາຮຽນຢູ່ຟອດສະມິດກໍມາຮຽນ ມາຮຽນຢູ່ອັນນັ້ນນະ ຟອດເວນກໍຮຽນ ບາດນີ້ ເຫັນບໍ່? ໄປຮຽນຢູ່ສະໂປເຄນກໍຮຽນ ພວກອັນນັ້ນ ໜ່ວຍກົມກອງທະຫານອາກາດ ສົ່ງກັນມາຮຽນແລ້ວ ບາດນີ້ມັນເອົາເມືອແລ້ວ ມັນເຮັດຈັ່ງໃດ? ມັນກໍຫາເລື່ອງໃສ່ຊັ້ນຕົວະ ເພາະເຮົາຈະສ້າງບຸກຄະລາກອນ ສ້າງຜູ້ທີ່ມີຄວາມຮູ້ ສ້າງອຸດົມການນີ້ ເຈົ້າ ຂຶ້ນມານີ້ ມັນຖືວ່າພວກນີ້ເປັນ ກຂຄ ເປັນກ້າງຂວາງຄໍ ເຫັນບໍ່? ເປັນຕໍປັກຕໍມັນ ມັນຕ້ອງຈັດການພວກນີ້ຊະກ່ອນ ເຫັນບໍ່? ແຕ່ມັນເອົາຫຍັງ? ເອົາສັນຍາລວງໂລກມາ ມັນເອົາໃຜ? ເອົາ 34 ປະເທດນະ ເອົາລວມທັງລາວພ້ອມ ເຂົ້າມານັ່ງໂຕະມົນຄຸຍກັນ ເຫັນບໍ່? ສັນຕິພາບມາແລ້ວເດີ ຄວາມສະຫງົບສຸກແລ້ວ ຢຸດລາວຂ້າລາວ ວ່າດ້ວຍໂຄງການການເມືອງ 18 ຂໍ້ ຄວາມຖືກຕ້ອງ ປອງດອງສັນຍາລາວ ແຕ່ບັກແກ້ວມັນຢູ່ເບື້ອງຫຼັງ ມັນບອກວ່າເຮັດຈັ່ງໃດທະຫານຕ່າງດ້າວ ທະຫານຮັບຈ້າງໜ່ວຍເສືອພານຂອງໄທ ກໍໃຫ້ຖອນອອກ ເຫັນບໍ່? ອາເມລິກາກໍໃຫ້ຖອນອອກ ໃຫ້ລາວເວົ້າດ້ວຍລາວ ແຕ່ມັນເປັນຫຍັງມັນບໍ່ຖອນຊັ້ນນະ? ແມ່ນບໍ່ລະ? ເຈົ້າ ບັກແກ້ວມັນເຂົ້າມາ ມັນເປັນຫຍັງມັນບໍ່ຖອນຊັ້ນນະ? ອັນນັ້ນແຫຼະ ມັນຫຼອກຊາວໂລກ ຄູ່ມື້ນີ້ມັນກໍຫຼອກຊາວໂລກ ມັນຫຼອກຈັ່ງໃດ? ຫຼອກໃຫ້ລາວນີ້ນະ ນຳໜ້າ ນຳໜ້າໃຜ? ນຳໜ້ານີ້ແຫຼະ ຢູ່ໃນໂຄງການຕ່າງໆນີ້ແຫຼະ ເຫັນບໍ່? ນຳໜ້າຕົວະ ສ້າງເຂື່ອນກໍມີຕັ້ງແຕ່ເມືອງລາວດຽວນີ້ ບ່ອນອື່ນບໍ່ຢາກເຮັດກໍ ມັນຊິເປັນໂລກຈິດຂີ້ເຮືອນ ໂລກຫາຍໃຈບໍ່ເຕັມປອດ ໂລກຫອບຫືດ ໂຮງງານໄຟຟ້າຖ່ານຫີນມັນກໍໃຫ້ສ້າງ ບາດບ່ອນທີ່ວ່າຄົນອັນນັ້ນນະ ຢູ່ບໍ່ໄດ້ ມັນກໍວ່າ ໂອ້ ເຈົ້າຕ້ອງຢູ່ໄດ້ ແຕ່ວ່າເລື່ອງ ການກວດສຸຂະພາບບໍ່ມີ, ສະຫວັດດີການທາງດ້ານສັງຄົມ, ການກວດສຸຂະພາບບໍ່ມີ, ໂຮງໝໍຟຣີບໍ່ໄດ້ ແລ້ວມັນຊິເຮັດຈັ່ງໃດຊັ້ນນະ? ມັນກໍຕົວະໂລກຊັ້ນຕົວະ. ທ່ານວ່າຈັ່ງໃດ? ຮະ? ຖືກຕ້ອງ ຖືກຕ້ອງ. ໃໝ່ໆມານີ້ກໍໃຫ້ທ່ານຈົດໄວ້ໂລດ ເຂົ້າໄປເບິ່ງຢູ່ເລື່ອງ ອັນນັ້ນ ນະໂຍບາຍ ອັນນັ້ນ ເວັບໄຊໜຶ່ງຫັ້ນ World ອັນນັ້ນ Politics ເຂົ້າໄປຣີວິວ worldpoliticsreview.com ເຂົ້າໄປເບິ່ງ ເຂົາອອກມາດຽວນີ້ ຄັນລັດຖະບານລາວ ເລື່ອງລັດຖະບານລາວຊິສ້າງ 11 ເຂື່ອນນີ້ ດອນສະຫົງກັບໄຊຍະບູລີ ແລະ ເຂື່ອນນ້ອຍຕໍ່ໄປອີກ. ບາດນີ້ບັກເຈັກບອກວ່າຈັ່ງໃດອີກ? ຊິສ້າງຢູ່ປາກລາຍກັບປາກແບງ ເຫັນບໍ່? ໃນການຕໍ່ລອງກັນແບບລັບໆ ລັດຖະບານລາວບໍ່ໄດ້ຮູ້ທີ່. ປາກລາຍ ຈີນຊິອອກແບບເອງ, ຈີນຊິນຳເຄື່ອງອຸປະກອນເຂົ້າມາສ້າງເອງ, ຈີນຊິເອົາຄົນງານມັນເຂົ້າມາເອງ. ເຫັນບໍ່? ປາກລາຍກັບປາກແບງ ຫັ້ນແຫຼະ ມັນເປັນບ່ອນທີ່ຈະຕັນນ້ຳ ຄອງນ້ຳແລ້ວຫັ້ນ. ຖ້າລັດຖະບານລາວບໍ່ຍອມຈ່າຍໃຫ້ມັນນຳ ມັນຈະກັກຕຸນນ້ຳ ແລ້ວມັນຈະເອົາຫຍັງມາປັ່ນກະແສໄຟ? ທ່ານວ່າຈັ່ງໃດ? ເຈັກມັນຫົວໃສຢູ່ແລ້ວ ມັນຊິຈັບເສືອມືເປົ່າ. ອັນນີ້ແຫຼະ ເຫັນບໍ່? ບາດນີ້ຄົນງານລາວກໍບໍ່ໄດ້ໄປເຮັດຢູ່ໃນຫັ້ນ ປະຊາຊົນກຳລັງຊິຍ້າຍອອກໜີຢູ່ໃນເຂດໃກ້ຄຽງແຖວນັ້ນ. ບາດນີ້ປ່າໄມ້ແຖວນັ້ນມັນກໍຕັດໄປບາດນີ້ ດິນດອນຕອນຫຍ້າແຖວນັ້ນ ຊັບພະຍາກອນຢູ່ໃນດິນມັນກໍດູດຂຶ້ນໄປຂາຍບາດນີ້ ເຫັນບໍ່? ເບິ່ງດີມັນເຮັດ ແມ້ນັ້ນມັນຊິສ້າງລາງລົດໄຟມານີ້ ມັນພາເອົາຫົວພູເຫື່ອມາບາງບ່ອນ. ມີບໍ່ຄົນງານລາວເຮົາ? ພາກລັດນີ້ເຮັດຈັ່ງໃດ? ມີແຕ່ຊື້ຈ້າງຈອບອອຍໄດ້ເປີເຊັນແລ້ວເອົາ. ເຈັກບອກວ່າຈັ່ງໃດ? ເອົາ ໂຄງການນີ້ຂ້ອຍຊິອອກແບບ ເຈົ້າຕ້ອງເຊັນມອບໃຫ້ຂ້ອຍ. ແມ່ນບໍ່? 15 ເຂື່ອນພຸ້ນເດ້ທ່ານ ແຕ່ເຂື່ອນໃຫຍ່ໆມັນຊິສ້າງນີ້ ມີຢູ່ໃນປາກແບງນີ້. ເຫັນບໍ່? ຂ້າພະເຈົ້າບໍ່ຮູ້ວ່າຢູ່ໃສປາກແບງ ເຂື່ອນປາກແບງກັບເຂື່ອນອັນນັ້ນອີກບາດນີ້ ເຂື່ອນອັນປາກລາຍຫັ້ນ. ເບິ່ງເອົາ ມັນສະຫຼາດຢູ່ບ່ອນໃດທ່ານ? ບາດນີ້ເຂື່ອນນ້ຳງຽບກໍແມ່ນແກ້ວຊິເປັນຜູ້ເກັບເງິນນຳອີກບາດ ເຫັນບໍ່? ເຂື່ອນເຊກະໝານກໍແມ່ນແກ້ວເອົາແລ້ວ ຣັດເຊຍເອົາແລ້ວ. ແລ້ວລັດຖະບານລາວມັນມີຫຍັງຊິໄດ້? ມັນຊິສ້າງໝໍ້ໄຟແບັດເຕີຣີໃຫ້ເປັນໝໍ້ໄຟຢູ່ໃນພາກພື້ນເອເຊຍ ທັງທີ່ໂລກເຂົາກໍບໍ່ຕ້ອງການຢູ່ແລ້ວ ມັນຊິສ້າງເຜົາມັນຊັ້ນຕົວະ. ປະຊາຊົນບໍ່ໄດ້ຢູ່ໄດ້ກິນ. ມັນບອກວ່ານຳຄວາມສຸກມາແກ່ປະຊາຊົນວ່າຊັ້ນເດ້. ອັນນັ້ນມັນບໍ່ແມ່ນນຳຄວາມສຸກເດ້ ມັນນຳຄວາມທຸກ ແລະ ນຳຄວາມຊ້ຳເຕີມເຂົ້າມາໃຫ້ປະຊາຊົນໃນການສ້າງເຂື່ອນຫັ້ນກໍດີ. ສ້າງລົດໄຟທາງດ່ວນມັນຂໍເປັນໜີ້ ສ້າງເຂື່ອນມັນຂໍເປັນໜີ້ເຂົາ. ເຂື່ອນບໍ່ທັນແລ້ວ ບາງບ່ອນມັນໄປລັບ ອັນນັ້ນນະ ໄປລັບເງິນເຂົາມາກ່ອນແລ້ວ ລັບເງິນເປີເຊັນເຂົາມາກ່ອນແລ້ວ. ພີ່ນ້ອງ ເບິ່ງເອົາ ພວກນີ້ມັນເຮັດຈັ່ງໃດ? ໃຫ້ທ່ານຄິດ ແລະ ໄຕ່ຕອງນຳກັນສາກ່ອນ ມັນສ້າງຜົນປະໂຫຍດໃຫ້ລາວເຮົາບໍ່? ມັນບອກວ່າສ້າງຜົນປະໂຫຍດໃຫ້ປະຊາຊົນລາວ ເຫັນບໍ່? ແຕ່ປະຊາຊົນລາວບໍ່ໄດ້ຮັບນີ້ ມັນແມ່ນຫຍັງ? ກໍເຊັ່ນດຽວກັບເລື່ອງດອນສະຫົງນີ້ຄືກັນ. ຂ້າພະເຈົ້າເວົ້າແລ້ວເວົ້າອີກ ຕັ້ງແຕ່ຕົ້ນປີກາຍນີ້ ຕັ້ງແຕ່ຕົ້ນປີກາຍນີ້ ທີ່ວ່າຂ້າພະເຈົ້າມີໄດ້ຄົ້ນຄວ້າ ແລະ ລົງລຶກກ່ອນຫັ້ນອີກ. ມັນບອກວ່າຈັ່ງໃດ? ມັນຊິສ້າງ ແມ່ນບໍ່? ປະຊາຊົນຢູ່ແຖວນັ້ນໄດ້ຮັບຜົນກະທົບໝົດ. ຖ້າມັນສ້າງເຂື່ອນແລ້ວ ມັນຈະບໍ່ໃຫ້ປະຊາຊົນເຂົ້າໄປຫາປາຢູ່ໃກ້ເຂດບໍລິເວນນັ້ນ. ບາດນີ້ໜ່ວຍກຸ່ມອະນຸລັກຮັກສາສິ່ງແວດລ້ອມ ພັນປະ ເຫັນບໍ່? ສັດປ່າ ແລະ ສັດນ້ຳຢ້ານສູນພັນ ວ່າຈັ່ງໃດ? ມັນບອກວ່າຂ້ອຍຊິສ້າງຫົວຄັນໄດໃຫ້ປາຂຶ້ນວ່າຊັ້ນ. ທ່ານເຄີຍໄດ້ຍິນບໍ່? ປະເທດໃດມັນຊິສ້າງຫົວຄັນໄດໃຫ້ປາຍ່າງຢຽບຂຶ້ນນີ້? ຮະ? ຂ້າພະເຈົ້າມັນຟັງຍາກແທ້ໃດ ເວົ້າກັບພວກນີ້. ນາງປາ ນາງປາຍ່າງ. ເອົ້າ ມັນບອກວ່າມັນຊິສ້າງອັນນັ້ນ ຊ່ອງວ່າງທາງ ອັນນັ້ນ ໃຫ້ທາງປາ ອັນເຮັດ ອັນນັ້ນ ຫົວຄັນໄດໃຫ້ປາໄຕ່ວ່າຊັ້ນເດ້. ບາ ເກີດມາກໍເຮົາກໍໄດ້ຍິນນີ້ແຫຼະ ໄດ້ຍິນແຕ່ພວກສະຫຼາດຫຼາຍນີ້ແຫຼະ ຫາຕົວະຄົນນີ້ ວ່າປາຊິຍ່າງຂຶ້ນຫົວຄັນໄດໄຕ່ໄດ້ນີ້. ໂອ້ ວ່າ ມັນບໍ່ມີປະເທດໃດເດີທ່ານ ມັນບໍ່ມີປະເທດໃດແລ້ວ. ເຫັນຕັ້ງແຕ່ລັດຖະບານລາວຊິສ້າງຫົວຄັນໄດໃຫ້ປາໄຕ່ຂຶ້ນນີ້ ກໍຟ້າຜ່າຫົວເທົ່ານັ້ນຕົວະ ປາບໍ່ມີຕີນຍ່າງ. ຮະ? ນາງປາເດ້. ເອົ້າ ຍ່າງ. ໂອ້ຍ ເຫັນແຕ່ປາກັບແກະ. ໂອ້ ປາມັນຈັກເທົ່າໃດຊະນິດຢູ່ໃນຫັ້ນ ພືດພັນປາຢູ່ໃນຫັ້ນ. ບາດນີ້ຂະເໝນກໍອອກມາເວົ້າ ຫວຽດນາມໃຕ້ກໍອອກມາເວົ້າວ່າຢູ່ໃນຫັ້ນມັນເປັນອັນນັ້ນ ແມ່ຂອງເບຊິນ ເຫັນບໍ່? ເຂົາບອກມັນເປັນອ່າງແມ່ນ້ຳຂອງຢູ່ຫັ້ນ ແມ່ຂອງເດລຕາ ມັນເປັນລຸ່ມແມ່ນ້ຳຂອງຢູ່ໃນຫັ້ນ ແມ່ນເຂົາເຈົ້າລ້ຽງຊີບຢູ່ຫັ້ນ 65 ລ້ານຄົນ ນັບຕັ້ງແຕ່ພີ້ແຫຼະ ຕົ້ນ ສາມຫຼ່ຽມທອງຄຳພີ້ແລ້ວລົງມາ ປະເທດພະມ້າພີ້ແລ້ວລົງມາ ກໍຊິໄດ້ຮັບຜົນກະທົບກໍເຊັ່ນດຽວກັນ ເຫັນບໍ່? ໄທ ຂະເໝນ ລາວ ບາດນີ້ ຫວຽດນາມໃຕ້ ບາດນີ້ ກໍຊິໄດ້ຮັບຜົນກະທົບໄດ໋ ບາດນີ້. ຄັນຫວຽດໄດ້ຮັບຜົນກະທົບແລ້ວ ຈຸມມາລີແລ່ນໄປບອກ ໂອ້ ເຈົ້າບໍ່ຕ້ອງປາກ ຂ້ອຍຊິຮັບລ້ຽງເຈົ້າເອງ ຄັນຂ້ອຍສ້າງກະແສໄຟ ເຫັນບໍ່? ຢູ່ໃນລຸ່ມແມ່ນ້ຳຂອງຫັ້ນ ມັນ 24 ລ້ານຄົນ ຫວຽດນາມໃຕ້ ທີ່ອາໄສຢູ່ໃນລຸ່ມແມ່ນ້ຳຂອງຫັ້ນ. ຂະເໝນອີກເດ້ບາດນີ້ ເຫັນບໍ່? ໄທອີກເດ້ບາດນີ້ ເຫັນບໍ່? ລາວອີກເດ້ບາດນີ້. ຖ້າໄດ້ຮັບຜົນກະທົບ ຖ້າມີການຟ້ອງຮ້ອງກັນຂຶ້ນນີ້ ຈຸມມາລີໄປເຊັນກັນແບບລັບໆ ດັ່ງທີ່ຂ້າພະເຈົ້າຂໍເວົ້າແລ້ວເວົ້າອີກໃຫ້ພີ່ນ້ອງຜູ້ບໍ່ທັນໄດ້ຟັງນີ້. ເດືອນອໍກັສ ວັນທີ 18 ຫາວັນທີ 21 ຈຸມມາລີແລ່ນລົງໄປຫວຽດນາມໃຕ້ ໄປເຊັນກັນ. ມີໃຜຮູ້ແດ່? ເຊັນເລື່ອງຫຍັງ? ເລື່ອງລຸ່ມແມ່ນ້ຳຂອງນີ້ ຊິໄປຮັບລ້ຽງເຂົາຫັ້ນ ເຫັນບໍ່? ເພາະຢ້ານກົດໝາຍແພ່ງລະຫວ່າງປະເທດນີ້ຍື່ນຂໍ້ຟ້ອງຮ້ອງລັດຖະບານລາວວ່າໄດ້ຮັບຜົນກະທົບທາງດ້ານການສ້າງເຂື່ອນດອນສະຫົງ ແລະ ເຂື່ອນໄຊຍະບູລີ. ຖ້າແມ່ນວ່າພືດພັນປ່ານີ້ບໍ່ໄດ້ເກັບກ່ຽວຕາມລະດູການທີ່ວ່າເຂົາເຈົ້າເຄີຍເຮັດປະມົງບໍ ຢູ່ໃນຫັ້ນ ຫຼືວ່ານ້ຳບໍ່ໄຫຼຕາມລະດູການ ຖືກນ້ຳບໍ່ພຽງພໍຢູ່ໃນຫັ້ນ ເພາະວ່າຫວຽດນາມໃຕ້ກໍອາໄສລ້ຽງປາກະຊັງ ອາໄສເອົານ້ຳໃນຫັ້ນຂຶ້ນ ດູດຂຶ້ນໃສ່ຊົນລະປະທານ ເຫັນບໍ່? ໃນການທຳຝ່າຍກະສິກຳຢູ່ນັ້ນ ປູກຝັງ ເຫັນບໍ່? ປູກເຂົ້າປູກຜັກຂາຍຢູ່ໃນຫັ້ນ. ນັ້ນແຫຼະພີ່ນ້ອງ ບາດນີ້ຂະເໝນກໍຢູ່ໃນທະເລສາບ ອາໄສຫາປາຢູ່ໃນຫັ້ນ ເປັນແຫຼ່ງລ້ຽງຊີບ. ບາດນີ້ພີ່ນ້ອງຢູ່ທາງປາກມູນກໍອາໄສປາ ເຫັນບໍ່? ທຳການປະມົງຢູ່ໃນຫັ້ນ ອາໄສປາເປັນອາຫານ ອາໄສປາເປັນສິນຄ້າ. ທ່ານວ່າຈັ່ງໃດ? ບາດນີ້ບັດພີ່ນ້ອງລາວເຮົາເພິ່ນບໍ່ກ່າວເຖິງ ເຫັນບໍ່? ກະເບິ່ງເອົາ ພີ່ນ້ອງ ນີ້ແຫຼະການສ້າງເຂື່ອນນີ້ແຮງຮ້າຍທີ່ສຸດ ເຫັນບໍ່? ນັກຂ່າວເຂົາກໍຈົນອອກມາເວົ້າ ນັກຂ່າວຂອງໄທເຂົາເຈົ້າກໍບອກວ່າລັດຖະບານລາວນີ້ນຳຄວາມຫາຍະນະມາສູ່ປະເທດ ເພາະວ່າໜ່ວຍກຸ່ມອະນຸລັກຮັກສາຂອງ NGO ອົງກອນທີ່ບໍ່ຂຶ້ນກັບລັດຖະບານ ກໍອອກມາເວົ້າ ຢ້ານໄດ້ຮັບຜົນກະທົບນີ້ຈະສ້າງ ຄັນຊິເວົ້າແລ້ວກໍ ຊິເອົາໄຟຈູດເລົ້າເຂົ້າຕົວເອງບັ້ນທ້າຍນະນີ້ ເບິ່ງຊົງນີ້ ເຫັນບໍ່? ຊິສ້າງຄວາມທຸກຍາກ ບໍ່ໃຫ້ປະຊາຊົນມີຫຍັງຢູ່ມີຫຍັງກິນແລ້ວ ມັນຊິເຮັດຈັ່ງໃດບາດນີ້? ຖ້າວ່ານາຍທຶນເຂົາມາລົງທຶນຢູ່ນັ້ນ ແມ່ນເຂົາເອົາໃຫ້ລັດຖະບານລາວ ດັ່ງທີ່ຂ້າພະເຈົ້າເວົ້າມາແລ້ວ ຈັກບໍລິສັດເຂົ້າມາປະມູນວຽກກັບລັດຖະບານລາວ ແຕ່ຜົນປະໂຫຍດເຂົາເອົາ ແຕ່ລັດຖະບານລາວເປີດທີ່ເຊົ່າໃຫ້ເຂົາ ເຫັນບໍ່? ແລະ ຊັບພະຍາກອນດັ່ງທີ່ເຂົາເຂົ້າມາດຸດມາຂຸດຢູ່ໃນຫັ້ນ ແມ່ນເຂົາຫອບໄປຂາຍ ເຂົາໄດ້ທັງທຶນທັງກຳໄລ ບາດນີ້ໄດ້ທັງຊັບ ແຕ່ປະຊາຊົນລາວເຮັດຫຍັງ? ໄດ້ພາຍນ້ຳຕານັ່ງໄຫ້. ພາກລັດມັນບໍ່ໄດ້ເຮັດວຽກໃຫ້ປະຊາຊົນ ພີ່ນ້ອງ ພາກລັດມັນກຳລັງຂົ່ມເຫງປະຊາຊົນ. ຊ້ຳບໍ່ໜຳກົດໝາຍແກ້ວແລ່ນເຂົ້າມາບີບຄໍ ຜູກມັດຮັດຄໍພວກນີ້ ຍັງຫາທາງລົງບໍ່ໄດ້ອີກ ທັງໆທີ່ທອງສິງຂຶ້ນຕົ້ນຢູ່ແລ້ວ ເຫັນບໍ່? ຊິໃຫ້ພົ້ນວິກິດຄວາມທຸກຍາກ ແຕ່ດຽວນີ້ນີ້ມັນເພີ່ມເຕີມຄວາມທຸກຍາກນີ້ແຫຼະ. ດັ່ງນັ້ນແຫຼະ ດັ່ງທີ່ວ່າພວກນີ້ ພະນັກງານຢູ່ໃນໂຮງງານອັນນັ້ນຕົ້ມເກືອນະ ອອກມາເວົ້າຢູ່ໃນບ້ານອັນນັ້ນດົງບອງ ເມືອງອັນນັ້ນນະ ຫາດຊາຍຟອງຫັ້ນກໍເຊັ່ນດຽວກັນ ເຫັນບໍ່? ເກືອບ 90 ກວ່າຄົນອອກມາປາກມາເວົ້າ ບັດເງິນໃຫ້ຄົນງານຈີນຫັ້ນໄດ້ ແຕ່ຄົນງານລາວຢູ່ໃນຫັ້ນ ຫຼືວ່າພວກຄົນງານຫວຽດທີ່ສວມທະບຽນລາດເຂົ້າໄປເຮັດວຽກຢູ່ໃນຫັ້ນ ມັນບໍ່ໄດ້ ມັນກໍບໍ່ແຄເດ້ ມັນຊິລໍຖ້າຍັງຮອດ 2 ເດືອນ. ຢ້ານຄົນລາວເຮົາມັນສ່ວນໜ້ອຍ ມັນຈຶ່ງເວົ້າບໍ່ໄດ້ ເພາະມັນມີຄົນງານລູກສອດກັບລູກສອດເຕັມຢູ່ໃນຫັ້ນ ຮຽນປາກລາວເຂົ້າໄປເຮັດວຽກຢູ່ໃນຫັ້ນ ເພາະມັນໄດ້ຮັບເງິນບຳເໜັດຈາກປະເທດມັນເພີ່ມອີກ ເຫັນບໍ່? ເຖິງວ່າຊິໄດ້ໜ້ອຍ ກູກໍເອົານະ ເຫັນບໍ່? ແຕ່ຄົນງານລາວເຮົາມັນບໍ່ມີຫຍັງໄດ້ ກະເຊັ່ນດຽວກັບໂຮງງານນ້ຳຕານຢູ່ໃນແຂວງອັດຕະປືນະ 50 ຕັນຍັງຄ້າງຕື້ກັນຢູ່ໃນຫັ້ນ. ຍ້ອນຫຍັງ? ຍ້ອນຫວຽດນາມບໍ່ໄດ້ປະຕິບັດດ້ານສິດທິມະນຸດ ຊິເປີດຕະຫຼາດຢູໂຣບເຂົາກໍບໍ່ຍອມຊື້ ເຫັນບໍ່? ປູກສວນອ້ອຍຂຶ້ນ ນີ້ກໍຖືກຕັ້ງໂຮງງານຂຶ້ນໝົດ 400-500 ລ້ານ ເຮັດຈັ່ງໃດ? ມີແຕ່ຄົນງານແກ້ວຢູ່ນັ້ນ ຄົນງານລາວບໍ່ໄດ້ຮັບເງິນເດືອນ ແຕ່ຄົນງານແກ້ວນີ້ໄດ້ຮັບທັງເງິນໂບນັສ ໄດ້ຮັບທັງເງິນໂອທີ ເຫັນບໍ່? ເງິນລ່ວງເວລາບາດ ເງິນສະຫວັດດີການ ແຕ່ຄົນງານລາວເຮົານີ້ຂໍຕິດໜີ້ໄວ້ກ່ອນເດີ ນ້ຳຕານບໍ່ທັນໄດ້ອອກ ກອງກັນຢູ່ໃນ 50 ຕັນ ພີ່ນ້ອງ ເບິ່ງເອົາ ມັນສ້າງຫຍັງໃຫ້ ບາດນີ້ບັດໄມ້ມັນຕັດອອກໄປຂາຍຢູ່ໃນຫັ້ນ ບັດປະຊາຊົນຊິຕັດໄມ້ມາເຮັດແອ້ມຝາເຮືອນ ມັນກໍບໍ່ໃຫ້ ມັນເຮັດບໍ່ໄດ້ ແມ່ນບໍ່ລະທ່ານ? ເຈົ້າ. ອັນນີ້ແຫຼະ ບາດນີ້ຊິໄປຕັດໄມ້ມາເປັນອຸປະກອນສ້າງໂຮງຮ່ຳໂຮງຮຽນໃຫ້ລູກຫຼານມາ ມາຕອກເປັນແປ້ນກະດານ ມາເຮັດໂຮງຮຽນ ມັນກໍບອກວ່າຜິດກົດໝາຍ. ນັ້ນແຫຼະ ທອງສິງມັນຂຶ້ນຕົ້ນ ມັນຂຶ້ນຕົ້ນຍຸງຕົ້ນຍາງ ເພາະມັນມີຄ່າ. ແຕ່ດຽວນີ້ມັນໝົດລະ ຕົ້ນຍຸງຕົ້ນຍາງ ຈົນໄປລັກຂອງເມືອງໄທມາຂາຍ. ດຽວນີ້ພວກລັກສວຍໂອກາດທັງຫຼາຍແຫຼະ ເຫັນບໍ່? ທອງສິງກໍອອກມາເວົ້າ ບໍ່ໄດ້ໃຫ້ຕັດໄມ້ວ່າຊັ້ນ. ຖ້ານາຍົກບໍ່ມີປັນຍາປົກຄອງປະເທດແລ້ວ ຊິກຳຈັດພວກຂີ້ລັກນັ້ນບໍ່ໄດ້ແລ້ວ ຊິໄປປົກຄອງປະຊາຊົນໃຫ້ມັນປົກຄອງເພື່ອຫຍັງແດ່ນະ? ມັນລໍຢູ່ເພື່ອອຳນາດມັນ ພີ່ນ້ອງ ເຫັນບໍ່? ອັນນັ້ນແຫຼະ ທອງສິງຂຶ້ນຕົ້ນ. ດຽວນີ້ມັນບໍ່ມີຕົ້ນໃດຂຶ້ນແລ້ວ ມັນຕົ້ນຂຶ້ນຕົ້ນຫຍັງບາດ? ມັນຂຶ້ນຕົ້ນໄມ້ໄຜ່ຕົວະ ເຫັນບໍ່? ຍັງຍ່າງໃຫ້ຄົນເມົາ ເມົາຊາເຊສຸດເຊຊາດຢູ່ ບໍ່ຈັກຊິແກ້ໄຂ ບໍ່ຈັກຊິແກ້ສົ່ງພວກນີ້ ແມ່ນແລ້ວວ່າທ່ານ. ເຈົ້າ. ຮະ? ເຈົ້າ. ອັນນີ້ຂ້າພະເຈົ້າຂໍເວົ້າຄວາມຊື່ໃຫ້ພວກທ່ານຟັງໂລດ ເພາະວ່າເຮົາມີແນວຄິດຢາກແກ້ໄຂ ແຕ່ມັນມີແນວຄິດຢາກແກ້ແຄ້ນ ຫາວ່າພວກເຮົານີ້ກະແທກແດກດັນ ແລະ ໂຈມຕີມັນວ່າຊັ້ນ. ໂຈມຕີແລ້ວ ເພາະມັນເຮັດບໍ່ຖືກ. ຄັນມັນເຮັດດີໃຫ້ປະຊາຊົນມີຢູ່ມີກິນ ເຮົາຊິເວົ້າຫຍັງ? ເຮົາຊິຕົບມືໃຫ້ພ້ອມຕິ? ເຮົາຊິຍົກຍໍປໍປັ້ນນັ້ນຕິ? ເຈົ້າ. ໃນຖານະລາວສ້າງລາວ ລາວໂຮມລາວ ແລະ ລາວຮັກລາວ ເຫັນບໍ່? ອັນນີ້ມັນບໍ່ໄດ້ຮັກຄົນລາວ ມັນຮັກແກ້ວ ພວກນີ້. ອັນນີ້ຂ້າພະເຈົ້າຂໍເວົ້າຢູ່ໃນນະໂຍບາຍທີ່ວ່າມັນເອົາມາຫຼອກປະຊາຊົນ. ແລ້ວພວກພີ່ນ້ອງລາວລີງຫຼົງຝູງນີ້ກໍເຊັ່ນດຽວກັນ. ຖ້າຂ້າພະເຈົ້າໄດ້ນັ່ງຟັງຢູ່ນີ້ ໃຜຈະເອົາອຸດົມການມັນວ່າເມືອຕໍ່ລອງນີ້ ແນ່ນອນຂ້າພະເຈົ້າຊິໂທເຂົ້າໄປໂຕ້ຖຽງກັບພວກອວດຄວາມຮູ້ທັງຫຼາຍແຫຼະ. ຂ້າພະເຈົ້າມັນບໍ່ມີຄວາມຮູ້ດອກ ແຕ່ວ່າຢາກຖຽງກັບພວກມີຄວາມຮູ້ໃຫ້ມັນແບກມັນສະໝອງຍອງບ່າຂຶ້ນເມືອ ວ່າຊິເອົາເມືອເຈລະຈາວ່າຊັ້ນ ກັບພວກນັ້ນພວກນີ້ ເຂົາຍອມແລ້ວຈັ່ງຊັ້ນຈັ່ງຊີ້. ມັນຍອມຈັ່ງໃດ? ມັນເອົາກົດໝາຍຂໍ້ໃດມາເວົ້າ? ພວກລັດຖະບານລາວຫັ້ນ ວ່າຊິເອີ້ນເມືອ ຄັນຊິເມືອໃຫ້ພວກຢາກເມືອເຈລະຈາ ພວກຢາກໄດ້ໜ້າທີ່ ແລະ ຕຳແໜ່ງ ຍັງຄິດຫ່ວງຫຍັງເມືອ? ຢ່າຊິມາຊວນພວກເຮົາເມືອ ພວກເຮົາບໍ່ຕ້ອງການ ເຈົ້າ ແບບນັ້ນ ເພາະວ່າມັນບໍ່ໄດ້ຢາກໂຮມພວກເຮົາ ມັນບໍ່ໄດ້ອອກກົດໝາຍ ແລະ ບໍ່ໄດ້ອອກດຳລັດວ່າມີນະໂຍບາຍເອີ້ນຄົນລາວພົ້ນທະເລນີ້ເມືອລົງທຶນ ແລະ ເມືອໃຊ້ສິດເຕັມປ່ຽນ ຖືສອງສັນຊາດກໍໄດ້. ບັດແກ້ວເປັນຫຍັງມັນຈັ່ງໃຫ້ກັນຖືຮອດສາມສັນຊາດ? ເຫັນບໍ່? ເຂົ້າລາວມັນກໍບອກໃຫ້ຖືສັນຊາດລາວ ເພາະມັນຖືບັດທອງ. ພີ່ນ້ອງ ນັ້ນແຫຼະ ບັດທອງຄືຫຍັງ? ສິດທິພິເສດແຫຼະ ເຫັນບໍ່? ຫວ່າງກິນເປດມາແລ້ວ ເດືອນແລ້ວນີ້ ຜ່ານມານີ້ ມັນກໍບອກວ່ານີ້ ຮຽກຮ້ອງຫວຽດນາມພົ້ນທະເລ ໃຫ້ເຂົາໄປລົງທຶນຢູ່ໃນລາວ ແຕ່ຕ້ອງຖືບັດລາວ ມັນຈະມີສິດທິພິເສດເຕັມປ່ຽນ. ແຕ່ປະຊາຊົນຄົນທີ່ເກີດຢູ່ໃນຜືນແຜ່ນດິນ ເປັນຫຍັງມັນບໍ່ໃຫ້ສິດທິ? ກໍສະແດງວ່າມັນຢຽບຄໍລາວຊັ້ນຕົວະ ເພາະວ່າແກ້ວຂົ່ມຄໍພວກນີ້ ມັນຍັງມາອວດວ່າມັນສະຫຼາດໄດ້ຈັ່ງໃດ? ເຫັນບໍ່? ພະຍັນຊະນະລາວ 27 ໂຕ ມັນຍັງອ່ານບໍ່ເປັນ ມັນຍັງແປບໍ່ເປັນ. ນີ້ແຫຼະ ດັ່ງທີ່ຂ້າພະເຈົ້າເຄີຍເວົ້າແລ້ວເວົ້າອີກ ໃຫ້ຈົດໄວ້ພີ່ນ້ອງ ຢ່າລືມ. ຂອງກິນບໍ່ກິນແລ້ວມັນເນົ່າ ຂອງເກົ່າບໍ່ເລົ່າແລ້ວມັນລືມ. ກ ຂ ຄ ງ ນີ້ແກ້ວຂີ້ຄໍຄົນໂງ່. ດັ່ງນັ້ນແຫຼະ ຈຸລີຈຶ່ງໄດ້ນັ່ງອ່ານອາລຳພະບົດທີ່ເຂົາຂຽນໃຫ້. ຖ້າເວົ້ານອກເລື່ອງແລ້ວ ກັບເມືອແລ້ວກໍຊິຫຍຸ້ງ ເພາະວ່າຈຸມະລີໄປຖະແຫຼງການຢູ່ໃສນີ້ ເປີດປຶ້ມອ່ານ ເຫັນບໍ່? ຫຼືແມ້ແຕ່ນັກຂ່າວສຳພາດ ດັ່ງທີ່ເຮົາເຫັນກັບຕາແລ້ວ ມັນສະຫຼາດຢູ່ບ່ອນໃດແຫຼະ? ຄຳເວົ້າສາມ ສອງແຖວເທົ່ານັ້ນ ມັນຍັງຫາແນວຄິດທີ່ຈະຕອບກໍບໍ່ໄດ້. ເຫັນບໍ່ພີ່ນ້ອງ? ແມ່ນບໍ່ລະທ່ານ? ເຈົ້າ. ນັ້ນແຫຼະ ຖ້າຜູ້ທີ່ມີຈັນຍາບັນຂອງປະເທດນະ ມັນຕ້ອງແກ້ໄຂບັນຫາສະເພາະໜ້າໄດ້. ພວກນີ້ມັນເຮັດຫຍັງ? ມັນແກ້ສົ່ງລັບຫຼັງ ມັນແກ້ສິ້ນລັບຫຼັງ ເພາະວ່າພວກນີ້ມັນເອົາເມຍນ້ອຍຫ້ອຍເມຍປາຍຢູ່ແລ້ວ. ມັນແກ້ໄດ້ແຕ່ຕັນຫາຂອງມັນເທົ່ານັ້ນ. ເຈົ້າ. ແຕ່ບັນຫາມັນແກ້ບໍ່ໄດ້. ອັນນີ້ແຫຼະ ຂ້າພະເຈົ້າຂໍຝາກເປັນການບ້ານນຳພີ່ນຳນ້ອງຈັກໜ້ອຍໜຶ່ງເນາະ ໃຫ້ພວກທ່ານອອກຈາກລາຍການນີ້ແລ້ວ ໃຫ້ໄປເບິ່ງຢູ່ໃນຫັ້ນ ເລື່ອງຜົນສະທ້ອນທີ່ວ່າ ອັນນັ້ນ ທາງຫຼາຍໆປະເທດອອກມາຕຳໜິລັດຖະບານລາວໃນການສ້າງເຂື່ອນ ແລະ ການທຳລາຍສິ່ງແວດລ້ອມ ແລະ ສັດປ່າທີ່ກຳລັງຈະສູນພັນ ແມ່ນບັນຫາໜັກທີ່ສຸດ ກໍແມ່ນດ້ານເຂື່ອນດອນສະໂຮງ ກັບເຂື່ອນໄຊຍະບູລີນີ້ເນາະ. ຂໍຝາກເປັນການບ້ານ ແລະ ໃຫ້ຫຼາຍສຽງຫຼາຍສາຍຕໍ່ເຂົ້າມາ. ຂອບອົກຂອບໃຈຫຼາຍທີ່ພວກທ່ານປ່ອຍໂອກາດໃຫ້ຂ້າພະເຈົ້າເວົ້າ. ເຈົ້າ. ຂອບໃຈເດີທ່ານ. ເຈົ້າ. ພົບກັນໃໝ່ມື້ໜ້າ. ບາຍບາຍ. ໃຈຫຼາຍ. ໂອເຄ. ໂອເຄ ໄປແລ້ວເນາະ. ອັນນີ້ກໍຂໍຂອບໃຈເນາະ ນຳທ່ານຜູ້ທີ່ຮັກຊາດ ເພິ່ນໂທເຂົ້າມາຮ່ວມລາຍການພວກເຮົາ ເພື່ອໃຫ້ຄວາມຄິດຄວາມເຫັນເນາະ ຂ່າວສານໃໝ່ໆທີ່ອອກມາແຕ່ລະວັນເນາະ. ກໍຂໍຂອບໃຈສະໜັບສະໜູນນ້ຳໃຈເພິ່ນ ທີ່ເພິ່ນໃຊ້ເວລາຄົ້ນຄວ້າຫາຂ່າວສານຕ່າງໆເນາະ ທົ່ວທະວີບ ເພື່ອມາເລົ່າໃຫ້ພໍ່ແມ່ພີ່ນ້ອງເຮົາຟັງເນາະ. ກໍເພິ່ນກໍເປັນຜູ້ໜຶ່ງປະກອບສ່ວນຂອງລາຍການຂອງພວກເຮົາເນາະ. ອາດຈະໃຊ້ເວລາພໍສົມຄວນ ແຕ່ກໍຄຸ້ມຄ່າພີ່ນ້ອງເນາະ. ເພິ່ນກໍເປັນສະປີກເກີ ຫຼືວ່າເປັນໂຄສົກນອກຈໍ ນອກລາຍການຂອງພວກເຮົາກໍວ່າໄດ້ເນາະ. ເຮົາກໍຖືວ່າເພິ່ນຜູ້ໜຶ່ງຢູ່ໃນຂະບວນການຂອງພວກເຮົາ ໃຫ້ຄວາມສະໜັບສະໜູນ ໃຫ້ຄວາມອຸ້ມຊູ ທັງຂ່າວສານເນາະ ຂ້ານ້ອຍເນາະ. ອັນນີ້ກໍໃຫ້ຖືວ່າຄວາມສາມັກຄີອີກສ່ວນໜຶ່ງ. ແລ້ວກໍຂ້າພະເຈົ້າຈະເວົ້າຕໍ່ຍອດຂອງທ່ານບຸນຍັງເນາະ ຂ້ານ້ອຍເນາະ. ເຈົ້າ. ກ່ຽວກັບທີ່ຄົນໂທໄປຖາມເພິ່ນວ່າ ພວກເຮົານີ້ມີເຫດຜົນຫຍັງແດ່ ມີວິທີໃດທີ່ຈະເອົາເມືອງລາວຄືນເນາະ. ເຈົ້າ. ມັນມາຈາກໃສ ຊິໄປຈັ່ງໃດ ມາຈັ່ງໃດຈັ່ງຊິໄດ້ເນາະ. ເພິ່ນເຮັດມານີ້ 40 ປີລະ ແລ້ວພວກທ່ານນີ້ມາຈັ່ງໃດຈັ່ງວ່າຊິມາເຮັດນຳເຂົາອີກເນາະ. ເວົ້າງ່າຍໆຈັ່ງຊັ້ນຊະ. ເຈົ້າ. ເນາະ. ອັນຄວາມຈິງແລ້ວພວກເຮົາກໍເຮັດນຳເພິ່ນຫັ້ນແຫຼະມາເນາະ ເປັນລູກເປັນຫຼານ ເປັນສະມາຊິກຂອງພັກການເມືອງທີ່ເກົ່າແກ່ ນັບແຕ່ເພິ່ນອອກມາຈາກປະເທດລາວ 1975 ພຸ້ນແຫຼະ ເພິ່ນພາເຮັດ ເຮົາກໍເຮັດນຳເພິ່ນ ເຮົາເປັນຜູ້ນ້ອຍ ເຮົາກໍເຮັດນຳເພິ່ນ ຮຽນຮູ້ນຳເພິ່ນເນາະ ສຶກສານຳເພິ່ນເນາະ. ແຕ່ໃນເມື່ອວ່າເຮົາເຫັນຊ່ອງທາງທີ່ວ່າ ທີ່ຈະເປັນໄປໄດ້ ເຮົາກໍອອກມາສ້າງກຸ່ມສ້າງໂຕຂຶ້ນເນາະ ເພື່ອຊ່ອຍກັນຫາຫົນທາງ ທາງເດີນ. ເສັ້ນທາງນີ້ມີທາງດຽວໄປບໍ່ໄດ້ ຕ້ອງມີຫຼາຍທາງພີ່ນ້ອງເນາະ ທາງຂຶ້ນເໜືອລ່ອງໃຕ້ທຸກຢ່າງເນາະ. ການຕໍ່ສູ້ມັນຈະໃຊ້ອຸດົມການຢ່າງດຽວ ອາດຈະບໍ່ສຳເລັດຜົນ ຫຼືວ່າອາດຈະບໍ່ໄດ້. ເຈົ້າ. ອັນນີ້ເຮົາບໍ່ໃຫ້ຕ້ອງຕິກັນເນາະ ຂ້ານ້ອຍເນາະ. ພວກລູກຫຼານນີ້ອອກມານີ້ແມ່ນຍຶດເອົາການເສຍຫາຍໃນອັນນ່າ ສະໄໝທີ່ເຮົາເສຍບ້ານເສຍເມືອງເນາະ ເວົ້າເຖິງສັນຍາອະນຸສັນຍາ ພີ່ນ້ອງ. ຄັນເວົ້າເລື່ອງສັນຍາອະນຸສັນຍານີ້ ທ່ານອາວຸໂສຕ່າງໆ ເພິ່ນກໍເຮັດມາແລ້ວເນາະ ທ່ານຜູ້ນຳທີ່ຂັ້ນສູງ ອະທິບໍດີຕ່າງໆ ແລ້ວກະທ່ານນາຍພົນນາຍພັນ ເພິ່ນກໍເຮັດມາແລ້ວເນາະ ເພິ່ນກໍຍັງບໍ່ທັນສຳເລັດເນາະ. ຖ້າມັນບໍ່ສຳເລັດແລ້ວ ເຮົາຊິປ່ອຍໄປບໍ່ພີ່ນ້ອງ? ເຮົາຊິປະມັນໄປເລີຍບໍ່ເນາະ? ບັນຫາຂອງເຮົາ ຂອງມັນຢູ່ໃສ? ບັນຫາຂອງພວກເຮົາຢູ່ໃສ? ເຮົາກໍຕ້ອງແກ້ໝ່ອງນັ້ນ ຄັນບ່ອນໃດຕ້ອງເກົາໝ່ອງນັ້ນ. ເຈົ້າ. ຂໍໃຫ້ເຂົ້າໃຈງ່າຍໆໃນການຕໍ່ສູ້ ໃນໄລຍະນີ້ເຮົາບໍ່ມີສິດຈະເວົ້າຕົງໄປຕົງມາໄດ້. ເຈົ້າ. ເພາະການເວົ້ານີ້ ເຖິງຖ້າວ່າຈະເປັນປະຊາທິປະໄຕ ແຕ່ກໍຍັງມີຂອບເຂດເນາະ ຂ້ານ້ອຍເນາະ. ເຈົ້າ ຂໍຮັບໂທລະສັບກັນເດີ. ເຈົ້າ. ເຈົ້າ ສະບາຍດີ. ສະບາຍດີ. ເອົ້າ ຍັງໄງ ເອົາໄປເລີຍ ເອົາສາຍໃໝ່ເຂົ້າມາອີກ ເພິ່ນຜູ້ເກົ່າຫັ້ນແຫຼະ. ເອົາຜູ້ເກົ່າ. ເຈົ້າ ສະບາຍດີ. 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 ເຈົ້າ ເອົາເຊີນເດີ ຂ້ານ້ອຍເດີ. ໂອ້ ຂໍສະໜັບສະໜູນຜູ້ເພິ່ນທີ່ເວົ້າຫວ່າງໜຶ່ງນີ້ເດີ ອັນນີ້ຈະແມ່ນຄົນຮັກຊາດຮັກແຜ່ນດິນ. ເຈົ້າ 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 ຂ້າພະເຈົ້າກໍວ່າຊັ້ນ. ສະໜັບສະໜູນຫຼາຍ ໆ. ຂໍໂທດເດີ ຄັນເວົ້ານຳ ທ່ານອິນຊີດຳບໍ່ເນາະ? ຮະ? ນີ້ແມ່ນທ່ານອິນຊີດຳບໍ່? ບໍ່. ແມ່ນ ເຈົ້າ ຂໍໂທດ ຂໍ ອັນນີ້ແມ່ນເນົາເດີ. ອໍ ເຈົ້າ ໃສ່ຊື່ຫຍັງກໍໄດ້ ໜ້ອຍເດີ ພໍໄດ້ຮ້ອງຊື່ກັນເດີ. ອັນນີ້ແມ່ນເນົາ. ເຈົ້າ ເຈົ້າ. ເປັນທະຫານແຕ່ນ້ອຍເທົ່າໃຫຍ່ໄດ້ແຕ່ສິບເອກຫັ້ນແຫຼະ. ບໍ່ເອົາຫຼາຍດອກອ້າຍ ບໍ່ເອົາຫຼາຍດອກ ສິບເອກກໍພໍໃຈລະ. ສິບເອກ ສິບເອກເນົາມີ ອັນ ຄັນເວົ້ານຳແກ້ວນີ້ເນາະ ຄັນເວົ້າຫຼາຍມັນບໍ່ແມ່ນວ່າມັນມາປຸ້ນໃດ. ຄັນມັນມາປຸ້ນມັນກໍດີຢູ່ ມັນເອົາໜ້ອຍໜຶ່ງມັນເມືອ. ແມ່ນໆ. ອັນນີ້ມັນນັ່ງເຝົ້າເອົານີ້ຕິ ມັນກໍໜັກກວ່າປຸ້ນໃດອ້າຍນ້ອງ. ມັນໜັກກວ່າປຸ້ນ ແລ້ວກໍນັ່ງເຝົ້າເອົາຍັງບໍ່ພໍລະ ແຕ່ລະຈະວ່າມັນກ້ານັ່ງເຝົ້າເອົາ ເພາະວ່າໝາພານມັນກໍລ້ຽງໄດ້ດີແລ້ວ. ເຈົ້າ. ແລ້ວກໍເຈົ້າຂອງຊັບຫັ້ນ ມັນກໍຂ້າແລ້ວ ຄືພະເຈົ້າແຜ່ນດິນຂອງເຮົາຫັ້ນ ມັນກໍຂ້າແລ້ວ ແລ້ວເປັນຫຍັງມັນຊິບໍ່ຫານັ່ງເອົາ? ຄັນໝາພານມັນກໍລ້ຽງໄວ້ດີແລ້ວ ມັນກໍເຊື່ອໃຈໄດ້ເດ້ ວ່າທຸກສິ່ງຢ່າງເບິ່ງໃຫ້ມັນໄດ້ເດ້ ມັນກໍລຳເອົາຫັ້ນແຫຼະ. ແຕ່ກໍຄືບໍ່ເຄືອ ຄືຈະເວົ້ານະ ກໍປະຊາຊົນບໍ່ໄດ້ເຮັດໄຮ່ເຮັດນາແລ້ວ ແລ້ວກໍເວົ້ານະ ແລ້ວກໍວ່າ 2-3 ປີ ຖ້າພວກນີ້ເພິ່ນມາເຮັດ ຕັ້ງໂຮງງານບໍ່ເກືອນີ້ ບໍ່ໄດ້ເຮັດຫຍັງແລ້ວ ປູກກໍບໍ່ໄດ້. ວ່າຊັ້ນໃດ໋. ບ້ານກ້າຂຶ້ນມາກໍຕາຍເບິດ ກໍຄະແນນນີ້ມັນກໍແມ່ນຂ້າປະຊາຊົນເທົ່ານັ້ນຕົວະ. ຄັນວ່າລັດຖະບານມີຫູມີຕາ ກໍຄືບໍ່ໄປເບິ່ງເຂົາແດ່ ວ່າເຂົາເຮັດບໍ່ໄດ້ກໍຊ່ວຍເຫຼືອເຂົາ ຫຼືວ່າໄປໃຫ້ເຂົາໄປຈັດສັນມັນໃໝ່ໃຫ້ເຂົາ ໃຫ້ມັນຄຸ້ມຄ່າທີ່ວ່າເຂົາເຄີຍເຮັດເຄີຍທຳມາກ່ອນ ເຄີຍໄດ້ລ້ຽງຄອບຄົວຂອງເຂົາມາກ່ອນ. ອັນນີ້ລັດຖະບານບໍ່ສົນໃຈຫຍັງໝົດ ໃຫ້ແຕ່ຄົນຕ່າງຊາດມາຢຽບເອົາ ຢຽບເອົາ ຢຽບລູກຢຽບເຕົ້າຕົວເອງ. ອັນນີ້ຖືວ່າເປັນພໍ່ທີ່ດີຢູ່ບໍ່? ຈ້າ. ແຕ່ວ່າເວົ້າກັບພວກນີ້ມັນກະບໍ່ຈັກຊິເວົ້າວ່າຊັ້ນຊະ ຂອງແນວເວົ້ານຳຄົນບໍ່ຮູ້ຄວາມຄົນ. ແມ່ນຄວາມສະເພາະ ແມ່ນຄວາມເນາະ. ພວກຜີເຂົາອອກມາແຕ່ຖ້ຳແຕ່ກວນ ບໍ່ເຄີຍໄດ້ກິນຂອງແຈກຂອງທານ. ມາພໍ້ເຂົ້າຕົ້ມຂະໜົມແລ້ວກໍງາບເອົາ ງາບເອົາຫັ້ນຕົວະ. ກິນແຕ່ຫອຍກັບກະປູເນາະ ຢູ່ປ່າພີ້ຂ້ອຍ. ແຕ່ວ່າກໍ ໂອ້ຍ ກໍຈະວ່ານັ່ງເບິ່ງ ນັ່ງເບິ່ງອ້າຍນ້ອງເວົ້າກໍ ໂອ້ຍ ເວົ້າກໍເວົ້າກໍ ຜູ້ໃດມັນກໍຫູໜວກຫູໜາໂພດນາ ມັນຫັ້ນນາ ເວົ້າຜູ້ໃດມັນກໍບໍ່ໄດ້ຍິນນີ້ນາ ກໍເຫຼືອໃຈຄືກັນໃດ໋. ກໍຊິໄປຕົບຫູມັນນີ້ແຫຼະ ຈັ່ງວ່າຫັ້ນແຫຼະ ມັນຫູໜວກຫຼາຍ. ກາຍວ່າຕົບແລ້ວຊິເອົາເຂັມເຫຼັກຕະປູແປດພັງເຂົ້າຫູມັນ ມັນສອດອອກທີ່ຫູ ມັນສັ້ນຫຼາຍໂພດ ມັນບໍ່ເບິ່ງພໍ່ແມ່ປະຊາຊົນຫຍັງໝົດ. ຫູຫຼາຍໆ ຕົບຫູມັນ. ແລ້ວກໍສອງມາກໍຖືວ່າລາວນອກເຮົານີ້ເປັນສັດຕູເພິ່ນອີກ. ເຈົ້າ. ອ້າວ ມາຄະລະແກ້ວ ອັນບໍ່ແມ່ນແກ້ວນອກບໍ? ຮອດຕ່າງປະເທດ ຮອດປາກ ຄວາມປາກ ຄວາມເວົ້າພາສາມັນ ເຮົາກໍຍັງບໍ່ຮູ້. ແມ່ນ ແມ່ນ. ກໍຄືວ່າມິດ ຄືວ່າສະຫາຍ ສະຫາຍ. ຄືວ່າສ້າງຮັກສ້າງແພງກັນແທ້. ບາດຄົນລາວນີ້ອອກມາບໍ່ໄດ້ເວທີ ບໍ່ໄດ້ເສຍຫາຍຫຍັງຕໍ່ປະເທດຊາດບ້ານເມືອງ. ແທນທີ່ວ່າຍັງອອກມາກໍຍັງໄດ້ກັບເມືອອຸດໜູນປະເທດຊາດບ້ານເມືອງ ຮຸ່ງເຮືອງເຮືອງເຫຼື້ອມ ກໍຖືວ່າເພິ່ນເຊັ່ນບໍ່ເປັນຄົນສ້າງ. ໂອ້ຍ ກໍບໍ່ຈັກຊິເວົ້າໄດ້ເນາະ ຄັນເວົ້າກັບພວກນີ້ມັນກໍບໍ່ຈັກຊິເວົ້າໄດ້. ມີແຕ່ວ່າຖ້າບຸນເຮົາມີ ວາສະໜາເຮົາມາ ຊິຄອຍຜູ້ຂ້າງຊ້າຍຂ້າງຂວາເຮົານີ້ນະ. ວ່າຊັ້ນແຫຼະ ຂີ້ຫູມັນຫຼົ່ນອອກ. ເພິ່ນເວົ້າຕາມພາສາບ້ານນອກເຮົາວ່າເນາະ. ເຈົ້າ. ມັນບໍ່ຈັກຊິເວົ້າຕາມມັນ ຕາມວັດຕາມວາໄດ້ເດ້ ເວົ້າກັບພວກນີ້ແຫຼະ ມັນບໍ່ຈັກຊິເວົ້າແຫຼະ ເວົ້າແລ້ວມັນກໍບໍ່ຈັກເລີຍ. ມັນຮູ້ຈັກແຕ່ກິນ ບໍ່ຮູ້ຈັກຄວາມຄິດ ບໍ່ມີຄວາມຄິດ ບໍ່ມີປັນຍາໝົດ ຂາຍລູກຂາຍເຕົ້າ ອອກຕ່າງປະເທດຊາດບ້ານເມືອງໝົດ. ຄັນມັນບໍ່ຂາຍອາຍຸ 16 ປີ ກໍເຮັດພາສປອດໃຫ້ມັນຫຍັງລະ? ຄຳວ່າລັດຖະບານບໍ່ເຈດຕະນາຂາຍ. ແມ່ນ ແມ່ນ. ເດັກນ້ອຍບໍ່ທັນເຖິງກະສຽນ ເຮັດພາສປອດໃຫ້ມັນຫຍັງ ເດີນຄົນດຽວ. ແຕ່ພີ່ນ້ອງມັນມີບໍ່? ໄປຮັບຢູ່ໃສ ມາຮັບຢູ່ໃສ ຕ້ອງມີບ່ອນນັ້ນ ແຕ່ວ່າຄັນບໍ່ເຈດຕະນາຂາຍ. ແມ່ນ ແມ່ນ ແມ່ນ. ອັນນີ້ ໂອ້ຍ ບໍ່ຈັກຊິຄິດວ່າ ເບິ່ງກໍ 30-40 ຄົນ ນັ່ງກົ້ມໜ້າກົ້ມຕາຢູ່ ພວກອັນລູກລາວຫຼານລາວເຮົາຢູ່ຕ່າງປະເທດກໍໄດ້. ອາຍຸ 14 ປີກໍມີ 15 ປີກໍມີ ເຂົາກໍສູ້ຊົນໄປເພື່ອຢູ່ລອດ. ອັນໃດຂອງບໍ່ມີວຽກງານໃຫ້ເຂົາທຳເດ້. ແຕ່ໂຮງງານກໍບໍ່ວ່າຫຼອກ ຫຼາຍພັນໂຮງງານຢູ່ ແຕ່ວ່າເອົາແຕ່ຄົນຫວຽດຄົນແກວ ຄົນຈີນ. ວ່າລາວເຮົາແລ້ວກໍ 100 ຄົນ ຊິມີໃນຈຳນວນແຕ່ 10 ຄົນກໍເຖິງຍາກແລ້ວ ເຂົ້າໄປຢູ່ນຳເພິ່ນນະ ກໍຈັ່ງຊັ້ນແຫຼະ. ແມ່ນລະ. ຊິໃຫ້ເບິ່ງຈັ່ງໃດລະບັດນີ້ ເບິ່ງລູກເບິ່ງເຕົ້າຈັ່ງໃດລະ ເບິ່ງປະຊາຊົນໄດ້ຈັ່ງໃດລະ? ປະຊາຊົນລະໄປຫາແລກງານ ແລກງານກິນເທື່ອໜຶ່ງ 400 ບາດ ໃຫ້ຫົວໜ້າງານ 200 ບາດ ມັນເອງກໍໄດ້ຮັບແຕ່ 200 ບາດ. ຄົນງານກໍໄດ້ ແທນທີ່ວ່າໂຕກໍເສຍ ຫຍັງກໍເສຍ ປະເພນີເສຍບໍ່ເສຍ ແຕ່ຍັງ ກໍບໍ່ເທົ່ານັ້ນ ແຕ່ວ່າເຂົາໃຫ້ຂ່າວໃຫ້ສຳພາດກໍໄດ້. ເປັນຕົ້ນນາຫຍັງວ່າ ແຕ່ກີ້ແຕ່ກ່ອນນັ້ນ ວ່າເຂົາເຈົ້າ ໝູ່ເພິ່ນເອີ້ນວ່າຈັກກະພັດ ຈັກກະພັດເນາະ ເວົ້າກັບໝູ່ເຮົາວ່າຂ້າລາຊະການເກົ່າບໍ່ດີ ເປັນຈັກກະພັດ ແມ່ນໃຜຈັກກະພັດກັນແນ່? ບໍ່ເຄີຍໄດ້ຂາຍບໍ່ເງິນບໍ່ຄຳ ບໍ່ເຄີຍຂາຍໄມ້ຂາຍຕອກ ລັດຖະບານລາວເຮົາແຕ່ກີ້ກໍໄດ້. ແຕ່ປະຊາຊົນເຮົາຢາກເຮັດເຮືອນເຮັດຊານກໍໄປເລືອກເອົາໂລດ ຕຳເອົາໂລດ ບໍ່ເຄີຍວ່າຫຍັງ. ດຽວນີ້ຊິຫາໄມ້ໄຜ່ມາຊ້ອນ ອັນ ຊານນັ້ນ ມັນເພກໍບໍ່ໄດ້ໃດ໋. ອໍ ກໍຕ້ອງໄດ້ຂໍອະນຸຍາດຈາກເພິ່ນ. ມັນກໍໂພດ ບັດເພິ່ນຕັດກໍບໍ່ຂໍ ເອົາ ບໍ່. ສູ້ເອົາ ສູ້ເອົານີ້ແຫຼະ ທາງນີ້ກໍພະຍາຍາມຄຽງບ່າຄຽງໄຫຼ່ຢູ່ເດີ ບໍ່ໄດ້ຖິ້ມໄດ້ປະດອກ. ທ່ານຊິເວກເນົາເດີ. ຂອບໃຈຫຼາຍໆເນາະ. ທີແລກກໍຄືວ່າໄດ້ຍິນຂ່າວດີວ່າ ເຂົາຕີທະຫານຫວຽດນາມທາງໃຕ້ບໍ? ແມ່ນແລ້ວ. ແມ່ນ. ແມ່ນແຫຼະ ກະທາງຂ້າພະເຈົ້າເອງກໍຢູ່ທາງໃຕ້ນັ້ນແຫຼະ ກະຄືໄດ້ຍິນຢູ່ຫັ້ນແຫຼະ ແຕ່ວ່າມັນກະຊິກວ່ານັ້ນຢູ່ ມັນຊິກວ່ານັ້ນຢູ່ດອກ ມັນປົກປິດແດ່ໜ້ອຍໜຶ່ງ. ຕາມຂ່າວກະໄດ້ຍິນຢູ່. ເຈົ້າ. ດີໃຈ ດີໃຈທີ່ມີທະຫານກ້າເຮົາຢູ່ທາງບ້ານທາງເມືອງເຮົາ ຕໍ່ສູ້ກູ້ຊາດເອົາໄວ້. ຢ່າໃຫ້ມັນດັງເຂົ້າມາຫຼາຍ. ຖ້າບໍ່ມີກະບອກແນວນີ້ຂຶ້ນໄປ ມັນບໍ່ມີການຕໍ່ສູ້ຂອງເຂົານີ້ ແຮງແລ້ວໃດ໋. ແຮງສະນັ້ນມັນຊິດຸດາພາເປຍເຂົ້າມາ. ແມ່ນແລ້ວ. ຂອບໃຈເດີ ຢູ່ດີມີແຮງ ມີອາຍຸໝັ້ນຍືນ ຕໍ່ສູ້ ສຸຂະພາບເຂັ້ມແຂງເດີ ເຂັ້ມແຂງເດີ. ເອົາ ບາຍ. ແກ່ພະແລະສານະແກ່. ຂໍຂອບໃຈນຳທ່ານຊິເວກເນົາເນາະ. ເພິ່ນກໍໂທເຂົ້າມາຮ່ວມລາຍການເຮົາ. ກໍມີເຫດມີຜົນຫຼາຍສິ່ງຫຼາຍແນວທີ່ເພິ່ນອະທິບາຍເນາະ. ກໍກັບມາໃສ່ໃນນະໂຍບາຍຂອງເຮົາອີກເນາະ ເທື່ອໜຶ່ງເນາະ. ເພາະວ່າພໍ່ແມ່ພີ່ນ້ອງເຮົາຄືຊິຢາກຈະສົນໃຈຢາກຮູ້ເນາະ. ເລື່ອງກອງທັບ ກຳລັງກອງທັບຂອງພວກເຮົາຕັ້ງຂຶ້ນມານີ້ ແມ່ນມີຈຸດປະສົງຢາກຈະໃຊ້ເສັ້ນທາງໜຶ່ງພິເສດ ຈຶ່ງຈະໃຊ້ທາງກຳລັງທະຫານເປັນຜູ້ຜັກດັນໃຫ້ມີການປ່ຽນແປງຢູ່ໃນປະເທດລາວ. ການຜັກດັນນີ້ ເຮົາຈະໃຊ້ວິທີທາງທີ່ຖືກຕ້ອງຕາມກົດໝາຍເລື່ອງຜັກດັນ, ແຕ່ເຮົາຈະເຮັດໄປໄດ້ຫຼືບໍ່ໄດ້ ແມ່ນເຮົາຕ້ອງການຂໍການຮ່ວມມືຈາກພໍ່ແມ່ພີ່ນ້ອງປະຊາຊົນຂອງພວກເຮົາ ຄືເວົ້າມາທຸກວັນ. ຖ້າພະລັງຂອງພວກເຮົາ ກຳລັງທະຫານຂອງເຮົາບໍ່ພຽງພໍ ເຮົາເຮັດບໍ່ໄດ້ ເຮົາຕ້ອງເຂົ້າສາມັກຄີກັນເນາະ. ເຈົ້າ. ເຈົ້າ. ສະບາຍດີ ສະບາຍດີ. ສະບາຍດີ. ອ້າວ ສະບາຍດີ. ເອົາ ເຊີນເລີຍ ເຊີນເລີຍ. ໂອເຄ ມັນກໍອົດບໍ່ໄດ້ເນາະ ພີ່ນ້ອງ ໄດ້ຍິນຜູ້ນັ້ນເວົ້າ ຜູ້ນີ້ເວົ້າ. ນ້ຳແທງບໍ່ນີ້ບໍ່? ນັ່ງເບິ່ງຢູ່ນີ້ ມັນກໍອົດບໍ່ຢູ່ເດ້ ພີ່ນ້ອງເອີຍ. ຂໍໂທດຫຼາຍໆ ຢາກ ເຊີນ ເຊີນ. ມັນກໍຢາກອອກມາໃຫ້ພີ່ນ້ອງຟັງນຳກັນນີ້ແຫຼະເນາະ. ເຈົ້າ ເຈົ້າ. ຄືໄດ້ຍິນຂ່າວໃໝ່ໆມາແຖວພຸ້ນແຫຼະ ແຖວທາງໃຕ້ເຮົາພຸ້ນແຫຼະ. ພວກແກ້ວຫັ້ນນະ ຕຳອິດເອົາສອງຄອບຄົວມາເຝົ້າສວນໝາກແຕງໝາກໂມເຂົາຫັ້ນແຫຼ້ວ. ອໍ ບັດດຽວນີ້ບໍ່ພໍກີ່ເທົ່າໃດມື້ນີ້ 16 ຄອບຄົວແລ້ວ ພີ່ນ້ອງວ່າ. ນະ. ໂອ້ຍ ມັນຕັ້ງຂົນກັນເຂົ້າມາແທ້ອີ່ຫຼີໃດ໋ນີ້. 16 ຄອບຄົວແລ້ວເດ້ເຂົ້າມານີ້. ອໍ ແຕ່ຄິດ ຈັ່ງວ່າ ໂອ້ ຈັ່ງວ່າ ໂອ້ ເຮົາຈັກຊິວ່າຈັ່ງໃດນີ້. ຂ້າພະເຈົ້າຢາກຂໍຝາກຄວາມນີ້ໄປຫາພີ່ນ້ອງຊາວຂະເໝາະເຮົາ ຊາວວັດເທິງເຮົາ ພວກຢູ່ໃນດົງໃນປ່າສະໄໝກີ້ເນາະ ຖືກເຂົາຕົວະເຂົາຍົວະແຕ່ກີ້ ໃຫ້ພວກນັ້ນມີມຸກມີໃຈແດ່ເດີ ພີ່ນ້ອງເອີຍ. ເຈົ້າ ຖ້າໄດ້ຟັງສຽງຜູ້ຂ້າແລ້ວ ຂໍໃຫ້ພວກທ່ານມີມຸກມີໃຈແດ່ ເຂົາມາຕົວະພວກເຮົາແຕ່ກີ້. ໂອ້ຍ ມຶງຢາກໄດ້ອີ່ຫຍັງ? ພວກເຈົ້າຢາກໄດ້ອີ່ຫຍັງ? ມັນມາຕົວະເຮົາ. ໄປໄດ້ຈັກກະພັດອາເມລິການີ້ ພວກພີ່ນ້ອງຢາກໄດ້ຫຍັງຊີ້ເອົາໝົດ ເອົາໂລດ. ແມ່ນບໍ່? ເມື່ອມັນແລ້ວແລ້ວຫັ້ນ ເຂົາວ່າຈັ່ງໃດລະບາດນີ້ ໄປຊີ້ ໂອ້ຍ ຕ້ອງອອກຈາກພັກແລະລັດ ເພາະວ່າມີນະໂຍບາຍກ່ອນ ຈັ່ງພວກທ່ານຈັ່ງເອົາໄດ້. ນັ້ນ ໄປມາຕົວະຄັກ ເຂົາຄັກຕົວະເຂົາແດ່ ຕົວະໃຫ້ເຂົາລົ້ມເຂົາຕາຍ ວ່າ. ບັດນີ້ບໍ່ເຫັນໃຫ້ເຂົາເລີຍ ບັດນີ້ໃຫ້ເຂົາກໍ ເພິ່ນໃຫ້ເຂົາແມ່ນຫຍັງພີ່ນ້ອງ? ໃຫ້ເຂົາຄວາມທຸກຍາກ ໃຫ້ເຂົາມຸ່ນດົງມຸ່ນປ່າຢູ່ຄືເກົ່າ ໃຫ້ເຂົາກິນເຂົ້າກັບນ້ຳຕາຄືເກົ່າ. ອັນນັ້ນມັນເປັນຈັ່ງໃດ ມາຫາຕົວະເຂົາຈະເກີດກະເດາະແທ້. ແຕ່ພີ່ນ້ອງພວກເຮົາແຖວລາວເວນແຖວນັ້ນ ເຈື່ອເດີພີ່ນ້ອງ. ຂ້າຂໍຝາກຄວາມຫວັງນີ້ໄປຫາພວກພີ່ນ້ອງ. ພີ່ນ້ອງຢ່າຊິມາຕຶກໃຫ້ເຂົາຕົວະອີກເດ້. ໃຫ້ພີ່ນ້ອງຫັ້ນຕັ້ງອົກຕັ້ງໃຈເນາະ. ໃຫ້ພີ່ນ້ອງຫັ້ນຕັ້ງອົກຕັ້ງໃຈ. ຈັ່ງໃດກໍຄືວ່າຢ່າໃຫ້ມັນເອົາສາມຊ້ຳຊາກໃສ່ພວກເຮົາ. ໃຫ້ພວກເຮົາຫັ້ນຕໍ່ສູ້ຕໍ່ຕ້ານມັນບາດນີ້. ບ່ອນວ່າແຖວໃດກໍຢ່າ ອັນພີ່ນ້ອງເຮົາຖືກເຂົາເວົ້າ ເຂົາວ່າ ເຂົາຂ້າເຂົາຕີດຽວນີ້ຫັ້ນ ພີ່ນ້ອງກໍຫາທາງເລືອກບໍ່ໄດ້ ເວົ້າກໍບໍ່ໄດ້. ດຽວນີ້ເຂດພຸ້ນຫັ້ນ ພີ່ນ້ອງນະ ຂ້າພະເຈົ້າຢາກແຈ້ງໃຫ້ພີ່ນ້ອງໝົດທົ່ວໂລກຟັງ ວ່າຖ້າເຮືອນໃດນະ ຄົນໃດນີ້ບໍ່ໄປປະຊຸມ ເຂົາຊິເອົາ 50,000 ກີບຕໍ່ຄົນໜຶ່ງ. ເຂົາວ່າຖ້າເຈົ້າບໍ່ມາປະຊຸມຫັ້ນ ເປັນລູກແຫຼ້ງຕີນມືຈັກກະພັດອາເມລິກາ ເຂົາເວົ້າຈັ່ງໃດ. ເປັນພວກຈັກກະພັດ ພວກລູກແຫຼ້ງຕີນມື. ຖ້າເຂົາເຈົ້າບໍ່ມາໃນພາຍສາມເທື່ອນີ້ ຈັກຊິເປັນຈັ່ງໃດແລ້ວ ເຂົາກໍບໍ່ຮັບປະກັນ. ອັນດຽວນີ້ແຖວບ້ານເຮົານີ້ຫັ້ນ ພີ່ນ້ອງເຮົາຈັກຊິຢູ່ຈັ່ງໃດ ເປັນຕາສົງສານເຂົາເຈົ້າ ຢູ່ໃນຄວາມລຳບາກລຳບົນ ຢູ່ໃນຄວາມທັງຈົນປາກຈົນທ້ອງ ທັງຈົນຫົວໃຈ ຈົນບ່ອນຢູ່ ຈັກຊິວ່າຈັ່ງໃດ ພີ່ນ້ອງເອີຍ. ພວກເຮົາມາເມືອງນອກນີ້ ພວກເຮົາຍັງມີສິດສົ່ງເງິນສົ່ງຄຳໄປໃຫ້ ເພິ່ນຍັງໄດ້ແບ່ງເອົານຳເລັກໆນ້ອຍໆ ເອົາໄປເອົາມາເພິ່ນກໍຢາກກຳເງິນເຂົາຊ້ຳດຽວນີ້. ໂອ້ຍ ມັນກໍໂພດກໍເຫຼືອ ແຕ່ວ່າມັນກໍໂພດກໍເຫຼືອ ຜູ້ນຳອັນນີ້ ເອົາ ຈັກຊິວ່າຈັ່ງໃດດີເນາະພີ່ນ້ອງ ເຮົາຊິວ່າຈັ່ງໃດດີຜູ້ນຳແນວນີ້ ຮະ? ຂໍຖາມພວກທ່ານນີ້ ເຮົາຊິວ່າຈັ່ງໃດດີ? ດຽວນີ້ມັນກໍບໍ່ຈັກຊິວ່າ ຂ້າພະເຈົ້າກໍບໍ່ຈັກໃຫ້ຄຳຕອບ. ພວກເພິ່ນເວົ້າມາວ່າຫັ້ນ ໂອ້ຍ ກໍຈະແມ່ນເພິ່ນຖືກຄວາມເວົ້າເພິ່ນ ຂ້າພະເຈົ້າກໍເລີຍບໍ່ຢາກເວົ້າເພີ່ມເຕີມ ເພາະວ່າເພິ່ນເວົ້າມາມັນໝົດແລ້ວ ມັນຖືກເບິດແລ້ວ ເພິ່ນເວົ້າມາຫັ້ນ. ຂ້າພະເຈົ້າກໍເລີຍຂໍຍ້ອງຍໍສັນລະເສີນເພິ່ນ ທີ່ວ່າເພິ່ນ ຄວາມຄິດ ປັນຍາຊົນຂອງເພິ່ນມັນກ້າ ມັນແກ່ກ້າ ແລ້ວມັນກ້າວໜ້າ ອັນສັງຄົມອັນນີ້ໃຫ້ມັນກ້າວໜ້າ ຄືຄວາມເວົ້າຂອງເພິ່ນເວົ້າຫັ້ນ. ພວກເຮົາກໍມາຮ່ວມແຮງຮ່ວມໃຈກັນເນາະ ພີ່ນ້ອງເນາະ. ເຈົ້າ ເຈົ້າ. ຈັ່ງໃດກໍຮັກແພງກັນ ໃຫ້ມັນກົມກຽວກັນ ມີໜ້ອຍບໍ່ຫຼາຍ ຕາຍບໍ່ເບິດ. ເຮົາຈັ່ງໃດກໍມາຫຼາຍປີແລ້ວ ກໍຍັງໂທລະສັບມາເວົ້າກັນໄດ້ ຍັງມາອອກທີວີໄດ້. ມີຄົນໜຶ່ງ ມີຄົນກຸ່ມໜຶ່ງຢູ່ໃນອາເມລິການີ້ ເຂົາມາເວົ້າສອດໃສ່ພວກກອງທັບພວກເຮົານີ້. ເຈົ້າ. ເຂົາວ່າມາ ພວກທ່ານນີ້ເຮັດມາໄດ້ຈັ່ງໃດ? ແມ່ນໃຜອະນຸຍາດ? ແມ່ນກົດໝາຍອັນໃດອະນຸຍາດ? ແມ່ນໃຜເປັນຄົນຕັ້ງຄົນແຕ່ງພວກທ່ານນີ້ຂຶ້ນມາ? ນີ້ ຂ້າພະເຈົ້າວ່າ ຂໍໃຫ້ພວກທ່ານນະໃຫ້ຄຳຕອບເຂົາແດ່. ອັນນີ້ພວກນີ້ຫັ້ນ ເຂົາວ່າເອົາພີ່ນ້ອງຄົນລາວ ເອົາພວກພີ່ນ້ອງຂອງອັນເຖົ້າຄຳໄຕ ສິບອນ ມາໄດ້ຫຼາຍ ໃສ່ແຮ່ງດີ ເຮົາຊິໄດ້ປ່ຽນແບບບໍ່ໄດ້ເຈັບໄດ້ປວດ ເພິ່ນວ່າ. ສົງໄສຊິເອົາມານວດພວກເຮົານີ້ຕິ ຄື. ແມ່ນ. ໃຫ້ມັນມາໂລດ ເຊີນມັນມານວດໂລດເດີພີ່ນ້ອງເດີ ໃຫ້ມັນມາໂລດເດີ ໃຫ້ມັນຂົນກັນມາໂລດ. ເຊີນມັນມາ. ພວກທະຫານທັງຫ້າຄົນນັ່ງຢູ່ຫັ້ນ ໃຫ້ມັນມານວດໂລດ ບອກເຊີນມັນແດ່ ໃຫ້ມັນມານວດຄັກໆ. ຄັນມັນຍັງບໍ່ພໍອີກ ຂ້າພະເຈົ້າຊິບິນໄປຫາພວກທ່ານອີກເປັນຫົກເປັນເຈັດຢູ່ຫັ້ນ ໃຫ້ມັນນວດອີກ. ມັນມາເຈີກັນ ເດີພີ່ນ້ອງເດີ. ຈັ່ງໃດກະຂ້າພະເຈົ້າເປັນໜຶ່ງນຳພວກທ່ານນັ້ນ ເພາະວ່າຂ້າພະເຈົ້ານີ້ກະມັນເຈັບປວດມາເນາະ ພີ່ນ້ອງປ້ອງປາຍກະເຈັບປວດມາ ຂ້າພະເຈົ້າກະເຈັບປວດ ເຫັນແກ່ຫູແກ່ຕາ ມັນກໍບໍ່ຄັກລະ ພີ່ນ້ອງມາເວົ້າກັນແບບນີ້ເນາະ. ເຈົ້າ. ອັນຂໍໃຫ້ພວກທີ່ວ່າເວົ້າແບບນີ້ຫັ້ນ ນອນໃໝ່ ຄິດໃໝ່ ນັ່ງໃໝ່ ລຸກຂຶ້ນໃໝ່ ງຸ້ມເບິ່ງປາກ ງຸ້ມເບິ່ງງ່ອນໂຕເອງວ່າກິນເຂົ້າໜຽວຕຳປາແດກຢູ່ບໍ່ເນາະ ພີ່ນ້ອງເນາະ. ເຈົ້າ. ຄັນປ່ຽນວ່າກິນແນວອື່ນນະ ຫຼືກໍວ່າກິນແກງໝູແກງໝາ ປີ້ງໝູປີ້ງໝາໄປຄືເຂົານັ້ນກໍ ເວົ້າໄປທາງໜຶ່ງຊະ ຢາກເວົ້າ ເວົ້າຢ່າຫົວມັນເນາະ ພີ່ນ້ອງເນາະ. ເຈົ້າ. ໃຫ້ມັນເວົ້າໄປ. ແຕ່ພວກເຮົານີ້ບໍ່ປະບໍ່ວາງກັນນະ ພີ່ນ້ອງເອີຍ. ເຮົາ ໂອເຄ ຂ້າພະເຈົ້າເກີດມາຫຼາຍປີແລ້ວກໍ ເອົ້າ ເປັນຫຍັງ? ຂາດໄປ ຄືວ່າຂາດໄປ? ສາຍຫຼຸດໄປເດີ ທ່ານນຳແທ່ງເດີ. ສາຍຫຼຸດແລ້ວຂະໜ້ອຍເດີ. ເອົາຫວັງ ບໍ່ ສາຍເພິ່ນເຄີຍຫຼຸດຢູ່ດອກ. ເຄີຍຫຼຸດບໍ່? ສາຍເພິ່ນເຄີຍຫຼຸດຢູ່. ເອົາ ຄັນວ່າຈັ່ງຊັ້ນກໍທ່ານເສີມຕໍ່ໄປ ເສີມ ຄືຜູ້ຂ້າເວົ້າມາແລ້ວເນາະ ແບບດຽວກັນນີ້ບໍ່? ເພາະມັນ ອັນນີ້ກໍມັນມີການແກ້ຂ່າວກັນໄດ້ເນາະ ເນາະ. ເຈົ້າ ເຈົ້າ. ການທີ່ເພິ່ນເວົ້າມານັ້ນ ເຫດຜົນເພິ່ນເຮັດເພິ່ນບໍ່ພຽງພໍ. ຜູ້ທີ່ໂຈມຕີ ຫຼືວ່າເວົ້າຄຳ ຂໍ້ ອັນນັ້ນ ຍົກຄຳຖາມຂໍ້ນີ້ຂຶ້ນມານັ້ນ ເພິ່ນບໍ່ມີເຫດຜົນເນາະ ບໍ່ມີເຫດຜົນຢູ່ບ່ອນໃດ ເພາະວ່າສິ່ງທີ່ເພິ່ນເຮັດນີ້ໃນປັດຈຸບັນນີ້ ເພິ່ນເຮັດໄດ້ສ່ຳນັ້ນ. ເພິ່ນເຮັດໄດ້ສ່ຳນັ້ນ ແລ້ວເພິ່ນບໍ່ຮູ້ວ່າເຮົາຊິເຮັດໄດ້ສ່ຳໃດ. ເຈົ້າ ເຈົ້າ. ເພິ່ນຢາກຮູ້ວ່າເຮົາໄປຈັ່ງໃດ ເຮັດຈັ່ງໃດ ເພື່ອເພິ່ນຊິໄປກ່ອນເຮົາອີກ. ວ່າຄັນເຮົາບອກເພິ່ນວ່າ ຂ້ອຍມີບ່ອນນັ້ນ ຂ້ອຍມີບ່ອນນີ້. ຂ້ອຍມີການຕິດຕໍ່ບ່ອນນັ້ນບ່ອນນີ້ ເພິ່ນກໍຊິໄປຄືກັນອີກ. ໄປດ້ານຂາເຮົາໄດ້. ເພິ່ນຊິລັດໄປເຮັດກ່ອນເຮົາອີກ ວ່າຊັ້ນຊະ. ດຽວນີ້ນີ້ເພິ່ນເລາະອອກມາຫຼໍ່ພວກເຮົາວ່າຢາກໃຫ້ພວກເຮົານີ້ເປີດເຜີຍຄວາມຈິງ. ຢາກໃຫ້ເຮົາຕາຍໄດ໋ ຢາກໃຫ້ເຮົາດີໄດ໋. ຢາກໃຫ້ພວກເຮົານີ້ບອກອອກມາທາງລາຍການ ເພິ່ນກໍຊິໄປເຮັດຫັ້ນນະ. ເຈົ້າ. ເນາະ ຢ່າລືມວ່າພວກຂ້າພະເຈົ້ານີ້ມັນໃຊ້ລະບົບການທະຫານ. ການທະຫານມັນຕ້ອງມີຄວາມລັບ. ທ່ານຈະເອົາຂໍ້ໃດມາຫຼອກຫຼໍ່ພວກເຮົາໃຫ້ເປີດເຜີຍຄວາມລັບ ພວກທ່ານກໍບໍ່ຮູ້ເນາະ. ນີ້ຄືຫຼັກການຂອງທະຫານ. ຖ້າພວກທ່ານເຄີຍເປັນທະຫານ ຫຼືວ່າເປັນນາຍທະຫານ ພວກທ່ານກໍຊິຮູ້ດີກວ່າຜູ້ຂ້າເນາະ. ເພາະສະນັ້ນບໍ່ຕ້ອງເສຍເວລາຊະດີກວ່າເນາະ. ພວກທ່ານຊິໂຈມຕີຈັ່ງໃດກໍຕາມ ເຮົາຈະໄປພົບກັນໃນເສັ້ນໄຊ. ເຈົ້າ. ເທົ່ານັ້ນ. ໃຜຊິໄປກ່ອນໃຜ. ເຈົ້າ ໃຜຊິໄປກ່ອນໃຜ. ແຕ່ວ່າການໄປນີ້ ໄປຮອດແລ້ວລະ ບໍ່ແມ່ນວ່າພວກເຮົາຊິລືມພວກທ່ານ ບໍ່ແມ່ນ. ບໍ່ ພວກທ່ານໄປຮອດກ່ອນ ພວກທ່ານກໍບໍ່ຄວນຊິລືມພວກເຮົາ. ຄົນລາວທຸກເສັ້ນສາຍທຸກພັກ ຕ້ອງໄປໂຮມກັນຢູ່ປະເທດລາວ. ເຈົ້າ. ທໍ່ແຕ່ໃຜຊິໄປຮອດກ່ອນ ໃຜຊິໄປຮອດລຸນເນາະ. ການໄປຂອງພວກເຮົານີ້ຕ້ອງໄປໃນນາມສາຍຊາດທະຫານ. ເຈົ້າ. ໄປໃນນາມ ກອງທັບ ກອງທັບເພື່ອຕໍ່ຕ້ານກັບສັດຕູ. ເຈົ້າມີປືນ ຂ້ອຍກໍໃຊ້ປືນຕອນນັ້ນ. ຖ້າເຈົ້າໃຊ້ສັນຕິວິທີ ຂ້ອຍກໍໃຊ້ສັນຕິວິທີ. ເຈົ້າ. ອັນນີ້ຄືການຕໍ່ສູ້. ຕໍ່ສູ້. ບໍ່ແມ່ນຈະໃຫ້ເຂົາຍິງເຮົາລູກດຽວ. ທຸກຢ່າງ ຕໍ່ສູ້. ຖ້າເຂົາຍິງເຮົາ ເຮົາກໍຍິງເຂົາຄືກັນ. ເວົ້າງ່າຍໆຊະ. ເຈົ້າ. ຮັບໂທລະສັບກ່ອນເນາະ. ບໍ່ ສະບາຍດີ. ຄັບ ສະບາຍດີ. ກໍເດີ ເຊັກເບິ່ງກໍເດີ ຂະໜາດເດີ. ຫຼຸດໄປອີກແຫຼະ ຫຼຸດໄປອີກເດີ ຂະໜາດເດີ. ໂທມາໃໝ່ເດີ ຂະໜາດເດີ. ເປັນຫຍັງຄືຫຼຸດເລີຍເນາະ ໂທລະສັບນີ້ເນາະ. ຂ້າພະເຈົ້າ. ເຈົ້າ. ນີ້ ມາອີກແລ້ວ ເຈົ້າ. ເຈົ້າ ສະບາຍດີ. ອາໂລ ສະບາຍດີ. ເຈົ້າ ສະບາຍດີ. ສາວແບງ. ສະບາຍດີເບິດທັງຫ້າຄົນຫັ້ນແຫຼະເນາະ. ເຈົ້າ ເຈົ້າ ຊື່ສຽງ ເຈົ້າ ເຈົ້າ. ອັນລະສາວຢາກຖາມວ່າໄດ້ຮັບແລ້ວບໍ່ເຊັກຫັ້ນ? ບໍ່ເຫັນເດີ. ສະບາຍດີ ສະບາຍດີ. ໂທຫາມື້ນີ້ແຫຼະ ວ່າຢ້ານນ້າສາວ ວ່າຢ້ານມັນຕີກັບ. ບໍ່ທັນໄດ້ເຫັນເລີຍລະ. ຈັ່ງໃດເນາະ ວ່າລະທິດໜຶ່ງທິດປາຍເນາະ ຄືວ່າບໍ່ເຫັນ. ຕິດສະແຕມຢູ່ບໍ່ລະນ້າສາວ? ຮະ? ສະແຕມມັນຕິດຄັກຢູ່ບໍ່ລະ? ຂ້ອຍໃສ່ສະແຕມຢູ່ໃດ໋ ສະແຕມຈະໃສ່ໃຫ້ຂ້ອຍເດ້ລະ. ບໍ່ ວ່າມັນເປັນຫຍັງ? ສະແຕມຈະຕິດ. ບໍ່ເຫັນເດີນ້າສາວເດີ. ໂອ້ຍເນາະ ຊິບໍ່ເສຍບໍ່ລະຫື? ບໍ່ ບໍ່ເສຍດອກ ມັນຊິກັບໄປຫານ້າສາວຄືນດອກ. ຄັນມັນກັບມາກະໂອເຄ ຂ້ອຍກະຊິສົ່ງຄືນໃໝ່ອີກ. ເຈົ້າ ເຈົ້າ. ຮ້ອນໃຈແຫຼະ ເພາະວ່າມັນທິດປາຍເດ້. ເຈົ້າ. ເປັນມັນນີອໍເດີບໍ່ ຫຼືເປັນເຊັກນ້າສາວ? ເປັນມັນນີອໍເດີເດ້ເນາະ ເຊັກຂອງ ອັນ ມັນນີອໍເດີຂອງທະຫານເນາະ. ມັນນີອໍເດີຊັ້ນເນາະ. ເອົາ ມື້ນີ້ໄປເຊັກເມວບັອກແລ້ວບໍ່ມີເດີ. ບໍ່ມີ ບໍ່ ຂ້ອຍກະຊິພັງໄປເບິ່ງຊັ້ນເດີ ຄັນວ່າຂ້ອຍບໍ່ເຫັນຂ້ອຍຊິໂທອີກເດີ. ເຈົ້າ ເຈົ້າ ຊິໂທຫາດອກມື້ອື່ນ. ໂອເຄ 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 ຂອບໃຈຫຼາຍເດີ ຢູ່ດີມີແຮງເດີລູກຫຼານ ຊະນະປະແປະເດີ ສູ້ເດີ ສູ້ເດີລູກຫຼານເດີ ເອົາ ບາຍ. ສູ້ສຸດຂີດນັ້ນແຫຼະ ສູ້ຈົນວ່າໝົດຄວາມສາມາດພຸ້ນແຫຼະ. ຄືມື້ເຊົ້ານີ້ເນາະ ອັນຂ້າພະເຈົ້າຊິເວົ້າ ອັນເພິ່ນເວົ້າເລື່ອງທະຫານເນາະ. ມັນເຄີຍມີຜູ້ໜຶ່ງເວົ້າໃນທະຫານ ໃນຊ່ອງອັນລຸງແສງເນາະ ຫຼືວ່າເວົ້າໃສ່ໃຜ ຫຼືວ່າເວົ້າຈັ່ງໃດກະ ຫຼືວ່າເວົ້າໃສ່ພວກຂ້າພະເຈົ້າ ພວກຂ້າພະເຈົ້າບໍ່ຊື່ຊາ ຫຼືວ່າເວົ້າໃສ່ຜູ້ອື່ນ ຄັບ ເລື່ອງຂອງເພິ່ນເນາະ. ເພິ່ນເວົ້າວ່າເລື່ອງທະຫານ ມັນແມ່ນທະຫານແທ້ບໍ່ ຫຼືທະຫານປອມ ຫຼືວ່າເຮັດປອມ ຫຼືວ່າເຮັດຈິງໃຈແທ້ບໍ່? ຈັກຮູ້ເລກປະຈຳຕົວບໍ່? ຂ້າພະເຈົ້າ ເປັນທະຫານໂຕຈິງ ເລກປະຈຳຕົວຂ້ານ້ອຍຮູ້ເບິດ ຮຽນຈົບຢູ່ເຊໂນ ທະຫານ ນະຄອນສິງ ພູເຂົາຄວາຍ ຂ້ານ້ອຍຮຽນຈົບ ແຕ່ຂ້ານ້ອຍເຂົ້າທະຫານມີຢູ່ສອງໜ່ວຍ ທຳອິດຂ້ານ້ອຍເຂົ້າທະຫານຢູ່ກອງພັນທີ 4 ຍຸບໄປເປັນອິນຊີດຳຢູ່ເຊໂນ ຂ້ານ້ອຍເຂົ້າທະຫານນີ້ ເພາະວ່າໂຕນີ້ຫັ້ນ ກໍຂໍໂທດນຳເດີ ຄັນວ່າບໍ່ໄດ້ເວົ້າໃສ່ພວກຂ້ານ້ອຍເນາະ ຂໍໂທດນຳຍາແມ່ເພິ່ນເວົ້າມາເນາະ ໂຕນີ້ ໂອເຄເນາະ ເອົາ ໂອເຄ ເອົາລະ ເອົາ ສະບາຍດີ ຮັລໂຫຼ ສະບາຍດີ ສະບາຍດີ ເຊີນເດີ ຂ້ານ້ອຍ ເອົາ ສະບາຍດີ ເປັນໃດ ເຈົ້າ ຢູ່ດີມີແຮງ ຂ້ານ້ອຍ ເຊີນເດີ ເຊີນເດີ ເຈົ້າ ເອີ ຖ້າເປັນຈັ່ງໃດ ລາຍການມັນເປັນລາຍການອັນ ເຈົ້າເຮົາຊິໄປເອົາບ້ານ ຊິກັບຄືນບ້ານຊັ້ນບໍ? ແມ່ນແລ້ວ ເຈົ້າ ເພາະບ້ານເຮົາຢູ່ໃສ ເຮົາກໍຕ້ອງໄປ ກັບໄປບ່ອນຫັ້ນເນາະ ອັນນີ້ບໍ່ແມ່ນບ້ານ ມີແຜນຈັ່ງໃດລະ ຊິພາກັນເຮັດຈັ່ງໃດລະ? ເຈົ້າ ກໍເວົ້າໄປເລື້ອຍໆເນາະ ກໍມີແຜນ ກໍແຜນຮ່ວມກັນເບິດທຸກຄົນແຫຼະ ກໍຊິໄປຕິດ ໄປທວງລັດຖະບານ ເອົາສັນຍາ ເຊີແນວທີ່ເຮົາສັນຍາກັນ 1973 ລາວລວມລາວ 18 ຂໍ້ ທີ່ວ່າລັດຖະບານລາວລຶບລ້າງ ຈີກຖິ້ມ ຫຼືວ່າເອົາຕີນຢຽບເອົາ ແລ້ວຈັບພວກເຮົາໄປຄຸມຂັງ ຈັບພວກເຮົາໄປຂ້າຢູ່ພາກເໜືອ ພວກເຮົາກໍຕ້ອງເອົາພວກເຂົາຂຶ້ນສານເວົ້າກັນ ໃນເມື່ອທີ່ວ່າພວກເຮົາຈະກັບບ້ານແລ້ວ. ແລ້ວເຮົາຊິເຂົ້າໄປຈັ່ງໃດ? ເຂົ້າໄປຫາ UN ບໍ ຫຼືເຮົາຊິເຂົ້າໄປຈັ່ງໃດ? ຕ້ອງໄປຫາ UN ເຮົາມີຈຸດຈອດກັບ UN ເຮົາມີຈຸດຈອດກັບນານາປະເທດທີ່ວ່າຊຸບເປີພາວເວີ ເຮົາມີການລຸລ່ວງກັນທາງພາຍໃນ ແຕ່ວ່າຊິເອົາເພິ່ນລົງມາຢູ່ນຳເຮົານີ້ບໍ່ໄດ້ ເອົາເພິ່ນມາເວົ້ານຳເຮົານີ້ບໍ່ໄດ້ ເລື່ອງເດັກນ້ອຍ ເດັກນ້ອຍຕ້ອງເຮັດໄປ ເລື່ອງຜູ້ໃຫຍ່ ຜູ້ໃຫຍ່ເຮັດໜ້າທີ່ໄປເນາະ ການຕໍ່ສູ້ ຖ້າຫາກວ່າທ່ານບໍ່ເຫັນ ທ່ານເບິ່ງທົ່ວໂລກເຂົ້າໄປ ແຕ່ລະໂລກ ຖ້າເບິ່ງ CNN ກໍໄດ້ແຕ່ລະມື້ ຫຼືວ່າ One America ກໍໄດ້ ວ່າເຂົາຕໍ່ສູ້ກັນຈັ່ງໃດ ແຕ່ລະປະເທດ ໃຫ້ທ່ານເບິ່ງເອົາຕົງນັ້ນ ການຕໍ່ສູ້ນະ ບໍ່ແມ່ນວ່າພວກເຮົາຊິເວົ້າກັນຫຼິ້ນ ບໍ່ແມ່ນວ່າພວກເຮົາຊິເວົ້າກັນມ່ວນ ຄັນເວົ້າແລ້ວກໍຕ້ອງເອົາຈິດໃສ່ໃຈທຳແທ້ໆ ຫຼືວ່າທ່ານຄິດວ່າຈັ່ງໃດ? ເວົ້າມາເບິ່ງດູ. ຍັງວ່າຂ້ອຍກໍຄິດຢູ່ ແຕ່ວ່າຫາກ ຂ້ອຍຄິດຢູ່ ແຕ່ວ່າມັນເປັນໄປຍາກວ່າ ຍາກ ເພາະຫຍັງເຮົາຢູ່ໄກ ຍາກ ພະເຈົ້າກໍບອກທ່ານວ່າມັນຍາກ ຖ້າມັນງ່າຍນະ ເຮົາໄດ້ມາແລ້ວ ເຮົາເສຍເວລາມາ 40 ປີລະ ແຕ່ວ່າມັນຍາກ ເຮົາຈຶ່ງວ່າພາກັນເຮັດ 100 ປີເຮົາກໍເຮັດ 1000 ປີເຮົາກໍເຮັດ ເພາະວ່າປະເທດຂອງເຮົາ ຄັນວ່າມັນຍາກ ເຮົາກໍພາກັນຖອຍບໍ່ໄດ້ ແຕ່ວ່າ ໂອ້ ມັນຍາກແລ້ວ ບໍ່ຕ້ອງເຮັດລະ ປ່ອຍໃຫ້ເຂົາ ໃຜຊິກິນກໍກິນ ບ້ານເຮົາ ໃຜຊິເອົາໄປຂາຍເທົ່າໃດກໍເອົາໄປຂາຍ ອັນນັ້ນມັນບໍ່ແມ່ນຄົນລາວ ບໍ່ແມ່ນຄົນລາວແຫຼະ ຄົນລາວຕ້ອງບັກບັ່ນ ຕ້ອງສູ້ ປະເທດໃສເຮົາກໍຕ້ອງສູ້ຂຶ້ນມາ ເອົາຄືນມາ ເພາະວ່າລັດຖະບານເທົ່ານັ້ນເປັນຜູ້ຂາຍປະເທດ ບໍ່ແມ່ນປະຊາຊົນເປັນຜູ້ຂາຍປະເທດ ລັດຖະບານມັນມີຈັກໂຕ ປະຊາຊົນຈັກລ້ານ ແລ້ວເຮົາກໍຈັ່ງຊັ້ນ ແຕ່ທັກສິນເຂົາກໍຍັງເອົາລົງໄດ້ ແມ່ນຄວາມ ໂອເຄ ຕ່າງປະເທດຄືຊາດຳ ຮຸເຊນ ເຂົາກໍຍັງເອົາລົງໄດ້ ຊິໃຫຍ່ມາແຕ່ໃສ? ໃຫຍ່ ບໍ່ມີໃຜໃຫຍ່ດອກໃນໂລກນີ້ນະ ມີແຕ່ປະຊາຊົນໃຫຍ່ ໃຫ້ທ່ານຄິດເອົາຈັ່ງຊັ້ນ ກາດາຟີກໍຍັງຕາຍ ກາດາຟີກໍຕາຍທັງລູກພ້ອມອີກ ແມ່ນບໍ່? ບໍ່ຫຍັງ ອັນນີ້ໃຫ້ທ່ານເຂົ້າໃຈຈັ່ງຊັ້ນ ຢ່າສູ່ໄປໃຈນ້ອຍ ຢ່າສູ່ໄປຫຍໍ້ທໍ້ຕົວເອງ ຖ້າທ່ານເປັນຄົນລາວແທ້ ທ່ານຕ້ອງອອກມາຕໍ່ສູ້ນຳກັນ ສູ້ວິທີແຕ່ ຢ່າ ທ່ານຊິມີຈັ່ງໃດກໍຕາມ ຖ້າທ່ານເປັນຄົນລາວ ຄັນຖ້າວ່າທ່ານເປັນຄົນແກ້ວ ຫຼື ຄົນຕ່າງຊາດ ຂ້າພະເຈົ້າກໍບໍ່ສາມາດທີ່ຈະໃຫ້ຄວາມຄິດ ຫຼືວ່າໃຫ້ການແນະນຳພວກທ່ານໄດ້ເນາະ ອັນນີ້ຂ້າພະເຈົ້າວ່າທ່ານເປັນຄົນລາວ ເພາະວ່າທ່ານປາກພາສາລາວ ແລະທ່ານຢ່າຊິໄປທໍ້ໃຈເດີ ຢ່າຊິໄປທໍ້ໃຈພີ່ນ້ອງ ວ່າ ເອີ ສັດຕູປະເທດເຮົາແລ້ວ ປ່ອຍເຂົາເອົາໄປຊະ ຢ່າຊິໄປທໍ້ໃຈ ບໍ່ຕ້ອງຄິດຈັ່ງຊັ້ນ ເພາະວ່າບັນພະບຸລຸດຂອງເຮົານີ້ 1000 ປີແລ້ວ ປະເທດລາວເຮົາສ້າງມານີ້ນະ ບໍ່ແມ່ນ ເຮົາເສຍໄປທຸກວັນທຸກວັນ ປະເທດລາວເຮົານີ້ນະ ຖ້າເຮົາມີທີ່ວ່າບໍ່ມີໃຈຕໍ່ສູ້ເນາະ ແປວ່າປະເທດລາວເຮົານີ້ບໍ່ມີເທົ່າຄູ່ມື້ນີ້ດອກ ແມ່ນບໍ່? ເຈົ້າ ເຂົ້າໃຈຈັ່ງຊັ້ນເນາະ ບັນພະບຸລຸດເຮົາສູ້ຢ່າງໜັກໜ່ວງມາ ເຈົ້າ ເຂົ້າໃຈ ອັນນ່າ ມີຫຍັງອີກບໍ່ຂ້ານ້ອຍ? ເຊີນເລີຍ ບໍ່ ຖາມເບິ່ງວ່າພວກອັນທີ່ວ່າເຮົາຊິເຂົ້າໄປຫາ UN ນີ້ ມັນ ເຮົາມີເສັ້ນມີສາຍ ມີພະລັງແລ້ວຈຶ່ງເຂົ້າໄປຫາພວກ UN ນີ້ ເຈົ້າ ມັນມີມາຕະຫຼອດເດີຂ້ານ້ອຍເດີ ເລື່ອງເຂົ້າໄປຫາ UN ນີ້ ທຸກພັກທຸກຝ່າຍໄດ້ເຂົ້າໄປເບິດລະເນາະ ແຕ່ທຸກພັກການເມືອງທີ່ທ່ານເຫັນນະ ມັນເຂົາເຂົ້າໄປຫາ UN ໝົດ ຖ້າເຮົາບໍ່ຕິດຈຸເຈາະກັບ UN ເຮົາເຮັດຫຍັງບໍ່ໄດ້ ເພາະ UN ເປັນເຈົ້າໜ້າທີ່ກາງ ທີ່ຈະດູແລຄວາມເປັນຢູ່ຂອງແຕ່ລະປະເທດເນາະ. ແລ້ວຕອນນີ້ມີແຕ່ອາເມລິກາຢູ່ ຄົນເຮົາມີແຕ່ຢູ່ອາເມລິກາ ພວກຢູ່ຄານາດາ ພວກຢູ່ຝຣັ່ງເສດ ເຂົາເຈົ້າໄປສູ້ຄືກັນ. ນຳກັນໝົດ ລວມກັນໝົດພີ່ນ້ອງ ລວມກັນໝົດທຸກໆຝ່າຍ. 52 ປະເທດ 53 ປະເທດ. ທຸກປະເທດ ຢູ່ປະເທດລາວເຂົາກໍຍັງສູ້ນະດຽວນີ້ນະ. ທຸກປະເທດລາວເຂົາກໍສູ້ຄືກັນດຽວນີ້ນະ. ແຕ່ເຮົາກໍຍັງຕິດຕໍ່ເຂົາເຈົ້າຢູ່ບໍ່ດຽວນີ້? ເຮົາຍັງຕິດຕໍ່ເຂົາເຈົ້າບໍ່ ພວກຢູ່ຄານາດາ? ບອກບໍ່ໄດ້ ບອກບໍ່ໄດ້ນະ ໂຕນີ້ ບອກບໍ່ໄດ້ ອັນນີ້ ການທະຫານນີ້ເວົ້າບໍ່ໄດ້. ຕິດຕໍ່ໃຜ? ຖ້າຖາມວ່າຕິດຕໍ່ໃຜ? ເພາະວ່າຢູ່ຄານາດາເຂົາເຈົ້າກໍຊິມີພວກຫົວໜ້າຄົນໜຶ່ງບໍ່ ພວກຜູ້ນຳຄົນໜຶ່ງບໍ່ ຢູ່ຄານາດາບໍ່? ມີຫຼາຍ. ຢູ່ຝຣັ່ງເສດ ຢູ່ຫຼາຍ ມີຫຼາຍ ຢູ່ຄານາດາກໍຫຼາຍ ຢູ່ອາເມລິກາກໍຫຼາຍ ຢູ່ຝຣັ່ງເສດກໍຫຼາຍ ຢູ່ເມືອງລາວກໍຫຼາຍເນາະ. ຄົນຢູ່ໃນພັກ ແລະ ລັດ ພວກເຂົາເຈົ້າຫັ້ນນະ ຊິວ່າເປັນໃຈພັກລັດເບິດກໍບໍ່ແມ່ນເນາະ. ແມ່ນໆ ແຕ່ຈັ່ງຊັ້ນ ກໍຕ້ອງມີຄົນຊັງຄົນຮັກ ແມ່ນ. ນັ້ນແຫຼະ ມັນຕ້ອງມີຜູ້ຮັກຊາດຢູ່ໃນຫັ້ນແຫຼະ. ຄືເຮົາຢູ່ປະເທດນອກນີ້ ມັນມີຜູ້ຮັກຊາດຢູ່ຫັ້ນແຫຼະເນາະ. ຂະບວນການຕໍ່ສູ້ຂອງທາງໃນຫັ້ນ ຈະຕໍ່ໄປມັນກໍຊິເຫັນການເກີດຂຶ້ນຫັ້ນແຫຼະ. ບໍ່ເປັນຫຍັງ ໃຫ້ກຳລັງໃຈໃຫ້ ເພິ່ນກໍຊິຊ່ອຍເຫຼືອ ບໍ່ເປັນຫຍັງ ກໍຊິເບິ່ງກຳລັງຊ່ອຍເຫຼືອໄປນຳ. ເຈົ້າ ເຈົ້າ ຂອບໃຈເດີ. ໂອເຄ ຂອບໃຈຫຼາຍ. ເຈົ້າ ເຈົ້າ. ໂອເຄ ເອົາ ຊ່ອຍກັນແຫຼະພີ່ນ້ອງເອີຍ. ສະບາຍດີ ຂອບໃຈເນາະ. ສະບາຍດີຂະໜາດ. ອ້າວ ຫຼຸດແລ້ວບໍ່ຂະນ້ອຍ? ກໍໄດ້ ຫຼຸດແລ້ວບໍ່? ຫຼຸດແທ້ ເອົາໃໝ່ ເອົາໃໝ່ ເຈົ້າ. ເອົາ ສະບາຍດີ. ສະບາຍດີ ສະບາຍດີ. ຂໍໃຫ້ທ່ານບຸນຍັງໂທຫາຂ້າພະເຈົ້າແດ່ໜ້ອຍໜຶ່ງ. ໂອ້ ສາຍຫຼຸດເດີທ່ານນ້ຳແທ່ງເດີ. ໂອເຄ ໂອເຄ ຂໍໃຫ້ທ່ານບຸນຍັງໂທຫາຂ້າພະເຈົ້າແດ່ໜ້ອຍໜຶ່ງ. ເຈົ້າ ເຈົ້າ. ໂອເຄ ບາຍ. ບາຍ. ອອກໂຄສະນາກໍໄດ້. ໂອເຄ ໄປນັ່ງໂທຫາເພິ່ນກໍໄດ້. ຂໍອະນຸຍາດເດີ. ຂໍອະນຸຍາດເນາະ. ເຈົ້າ. ອັນນີ້ ອັນນີ້ເນາະ ຂະໜາດວ່າເພິ່ນຖາມມາ ມີເຫດມີຜົນ ມີເຫດມີຜົນ ເນາະ ເຮົາກໍຕ້ອງ ພິທີກອນເຮົາກໍຕ້ອງມີຄຳຕອບເນາະ. ເຮົາບໍ່ໄດ້ຖືກຽດແມ່ນກັນ ບໍ່ ບໍ່ ທ່ານທີ່ໂທເຂົ້າມາຫວ່າງໜຶ່ງ ຂ້າພະເຈົ້າພໍໃຈເດີ. ຄົນລາວຄືກັນ. ທີ່ທ່ານໂທເຂົ້າມາ ທ່ານບໍ່ຮູ້ແທ້ຈິງເນາະ. ເພາະວ່າບາງທີທ່ານກໍບໍ່ໄດ້ເຂົ້າມາກ່ຽວຂ້ອງກັບວຽກບ້ານການເມືອງເນາະ. ໃຫ້ຖືວ່າທ່ານບໍ່ຮູ້ ຄັນທ່ານບໍ່ຮູ້ ພວກເຮົາກໍຊິແກ້ໃຫ້ຮູ້ຈັກເນາະ. ຫຼືວ່າທ່ານຮູ້ ທ່ານຢາກໂພໂລກໍມີ ຫຼືວ່າທ່ານຮູ້ ທ່ານຢາກໂພໂລກໍແລ້ວແຕ່. ແລ້ວແຕ່ ເນາະ ກໍບໍ່ວ່າຫຍັງ ກໍບໍ່ຖືໂກດ. ເຈົ້າ ແຕ່ວ່າໜ້າທີ່ຂອງພິທີກອນຄືຕອບຄຳຖາມເນາະ. ແມ່ນ ແຕ່ວ່າຕອບໄປແລ້ວກໍທ່ານຄົງຈະເອົາໄປສຶກສາເນາະ. ເລື່ອງສັດຕູນະພີ່ນ້ອງ ລັດຖະບານນັ້ນມີແຄ່ແຕ່ປະມານ 30-40 ຄົນ ຫຼື 50 ຄົນ ລັດຖະບານ. ສັດຕູເບິດປະເທດ. ແລະປະເທດນະ ມັນຄົນປະຊາຊົນ 3-4 ລ້ານ ຕົກທຸກໄດ້ຍາກຢູ່ນີ້ນະ. ແລ້ວເຮົາຊິເຫັນດີເຫັນພ້ອມກັບໃຜ? ເຮົາຊິເຫັນດີກັບພ້ອມລັດຖະບານບໍ່ ຫຼືເຫັນດີເປັນພ້ອມກັບປະຊາຊົນເນາະ? ເຈົ້າ. ເອົາ ໄປອີກແລ້ວ ໄປອີກແລ້ວ. ເອົາ ເອົາເດີ ໂທເຂົ້າມາເດີ ຂ້ານ້ອຍເດີ. ໂທເຂົ້າມາໃໝ່ເດີ. ເຈົ້າ ເວລາເຮົາກໍຍັງບໍ່ຫຼາຍເດ້ ຍັງ 10 ນາທີນີ້ໄດ໋ນີ້. ເຈົ້າເນາະ ໂທເຂົ້າມາເດີ ຂ້ານ້ອຍເດີ. ບໍ່ພໍເວົ້າເນາະ. ເຈົ້າ. ອະທິບາຍວ່າທ່ານບໍ່ ເຂົ້າມາໃໝ່ ຫຼາຍເລື່ອງ. ຈັ່ງວ່າເລື່ອງເພິ່ນຖາມວ່າແມ່ນເຮົາຈູ່ຈອດສະຫະປະຊາຊາດບໍ່? ທຸກອົງກອນໄດ້ຈູ່ຈອດເບິດ. ຮຽບຮ້ອຍເບິດ. ເນາະ ເນາະ. ບໍ່ວ່າພັກໃດຈະອອກມາຢູ່ໃນໜ້າທີວີ ຫຼືວ່າຢູ່ທາງນອກທີວີ ຖ້າມີພັກການເມືອງລ້ວນແລ້ວແຕ່ມີເຄືອຂ່າຍເນາະ ການພົວພັນກັບ UN ກັບສະຫະປະຊາຊາດ ເພິ່ນຕ້ອງຮອບຮູ້ການກະທຳຂອງພວກເຮົາ. ເພາະສະນັ້ນ ການເວົ້າການປາກຂອງພວກເຮົາກໍມີຂອບເຂດເນາະ. ຖ້າຖາມມາ ຖ້າວ່າສິ່ງທີ່ຈຳເປັນທີ່ເຮົາບອກບໍ່ໄດ້ ເຮົາກໍບອກບໍ່ໄດ້. ບອກບໍ່ໄດ້ ເນາະ. ຖ້າເຮົາບໍ່ຫຼຸດອອກມາຈາກປາກເຮົາແລ້ວບໍ່ຜິດກົດໝາຍເນາະ. ຄັນອອກຈາກປາກເຮົາເອງແລ້ວມັນຜິດກົດໝາຍ. ສິ່ງທີ່ເຮົາຢາກຈະທຳ ເຮົາກໍໄວ້ໃນໃຈເຮົາ. ຈັ່ງໃດເນາະ ເພາະວ່າສັດຕູນັ້ນຍ່ອມຈະບໍ່ໃຫ້ຮູ້ຄວາມລັບຂອງເຮົາເດັດຂາດເນາະ. ຖ້າພວກທ່ານເຂົ້າມາເຈາະຈີ້ມເອົາຄວາມລັບຂອງເຮົານີ້ ບໍ່ໄດ້ເດັດຂາດພີ່ນ້ອງ. ບໍ່ໄດ້ ບໍ່ໄດ້. ເຊື່ອ ທ່ານຄິດຜິດແລ້ວ. ບໍ່ໄດ້. ທ່ານຄິດຜິດ. ອົງກອນໃດກໍຕາມເນາະ. ບໍ່ແມ່ນຈະຄືອົງກອນຕ່າງໆອອກມາ ໂອ້ ເຂົາໄປຮອດພຸ້ນແລ້ວ ເຂົາໄປຮອດພີ້ແລ້ວ. ມັນເປັນຈັ່ງຊັ້ນເນາະ. ຊິມື້ນັ້ນມື້ນີ້ບໍ່ມີ. ມື້ນັ້ນມື້ນີ້ຂ້ອຍຊິເອົາຈັ່ງຊັ້ນຈັ່ງຊີ້ເນາະ. ອັນນັ້ນມັນເປັນເລື່ອງໜຶ່ງເນາະ ເນາະ. ພວກເຮົາບໍ່ມີ ພວກເຮົາທະຫານແທ້ເນາະ. ທະຫານແທ້. ເຈົ້າ ເອົາ ສະບາຍດີ. ສະບາຍດີ. ເອົາ ສະບາຍດີ ເອື້ອຍ. ສະບາຍດີເນາະ ຍາຫຼານເນາະ. ຄືວ່າໄດ້ຍິນວ່າອັນນັ້ນວ່າ ອັນເພິ່ນເວົ້າວ່າ ອັນພວກອັນລາງຄົນຫັ້ນນາ ແມ່ ບັດນີ້ແມ່ປ້າວ່າ ເວົ້າຢູ່ແມ່ນ ປ້າເວົ້າຢູ່ໃນລາຍການອັນນັ້ນ ມັນມີກຸ່ມໜຶ່ງ ເອົ້າ ອາໂຫຼ. ຟັງຢູ່ ຟັງຢູ່. ທີ່ວ່າມັນມີກຸ່ມໜຶ່ງນະ ທີ່ວ່າເພິ່ນມາສະແດງຕົນສະແດງໂຕຢູ່ໃນນີ້ຫັ້ນນະ ແຕ່ວ່າປ້າບໍ່ໄດ້ເວົ້າຕີໂລດກວ່າພຽງໃດ ປ້າຢືນຄຽງຂ້າງພວກຫຼານຢູ່. ເຈົ້າ ເຈົ້າ. ປ້າກໍຢືນຄຽງຂ້າງ ປ້າຍົກຕົວຢ່າງໃສ່ວ່າ ພວກທີ່ບໍ່ໄດ້ເປັນທະຫານຫັ້ນນະ ແລະມາອວດອົງທະນົງໂຕຫັ້ນກໍມີຫຼາຍນະລູກ. ເຈົ້າ ເຈົ້າ. ເຈົ້າ. ອັນນີ້ແລ້ວ ປ້າຈັ່ງຍົກບັນຫາ ແຕ່ວ່າມາອວດອົງທະນົງໂຕຫັ້ນ ທີ່ວ່າຢາກໃຫ້ໝູ່ຫັ້ນນັບຖືເພິ່ນບໍ ຫຼືຈັ່ງໃດ ອ້າງອວດວ່າໂຕຜູ້ໜຶ່ງ. ຄວາມຈິງແລ້ວທະຫານຫັ້ນບໍ່ໄດ້ເປັນ ເອົາໜ້າກອງທັບແຫ່ງຊາດເຮົານີ້ໄປຂາຍໜ້າ ແລະປ້າກໍເລີຍຖາມວ່າ ອັນບາງຄົນຫັ້ນນະ ມັນຢາກມີຍົດກຽດສັກສີ ວ່າແຕ່ໂຕເປັນຜູ້ໜຶ່ງເດັ່ນຜູ້ໜຶ່ງຢູ່ໃນກອງທັບ ບັດແລ້ວຂີ້ແມວເຕັມກະດົງ. ອັນນີ້ແຫຼະ ປ້າຢາກເວົ້າແຕ່ເລື່ອງດຽວ ປ້າບໍ່ໄດ້ເວົ້າໃຫ້ພວກລູກພວກຫຼານເດ້ນະ ປ້າອອກລາຍການຕົວເອງກໍໄດ້. ເຈົ້າ. ປ້າເອງກະເປັນຄອບຄົວຂອງທະຫານຜູ້ໜຶ່ງ ເຄີຍຖືກຈັບຢູ່ສູນສຳມະນາ 13-14 ປີພຸ້ນ ບໍ່ແມ່ນໜ້ອຍເດີ. ແຕ່ວ່າແມ່ນຫຍັງກະຢ່າ ພວກເຮົາທະຫານທີ່ວ່າຊາຍສາດເສືອນີ້ ໃຫ້ມັນເກັ່ງກ້າ ລູກຫຼານເດີ ປ້າຢູ່ຄຽງຂ້າງ. ປ້ານີ້ເວົ້າດ້ວຍຄວາມຈິງໃຈ ເຮັດແທ້ທຳຈິງ. ເຖິງປ້າຊິເປັນແມ່ຍ່າແມ່ຍິງກະຢ່າ ປ້າກໍນອນຢູ່ໃນຄອບຄົວຂອງທະຫານ ເປັນລູກທະຫານ ເປັນຄອບຄົວແມ່ປ້ານີ້ເປັນທະຫານໝົດທຸກຄົນ ນັບແຕ່ພໍ່ລົງມາ. ອັນນີ້ແຫຼະປ້າຢາກເວົ້າ ແຕ່ວ່າໃຫ້ລະວັງ ແຕ່ວ່າຄົນມັນຊິເຮັດວຽກສອງໜ້າຫັ້ນແຫຼະ ມັນຊິມາອັນນັ້ນພວກເຮົານີ້ ມັນຊິມາທັບມ້າງເຮົາ ຢ່າຊິໄປເຊື່ອ. ເຈົ້າ ເຈົ້າ. ບໍ່ໃຫ້ຫຼົງເຊື່ອຄວາມໃຜ. ເຈົ້າ ເຈົ້າ. ໃຜຊິມາແບບໃດກໍຢ່າ ເຮົາມາຢູ່ໃນທຸງຊ້າງສາມຫົວ ເຮົານອນຢູ່ໃນພະລາຊະອານາຈັກລາວ. ແມ່ນ. ເຮົານີ້ເປັນທະຫານເຕັມໂຕ ນັບແຕ່ພໍ່ອີ່ແມ່ລົງມາ ປ້າຍັງຄິດວ່າ ພວກທະຫານເຮົານີ້ ພວກທີ່ເກັ່ງກ້າ ພວກທີ່ເພິ່ນໄປສູນເສຍຢູ່ສູນສຳມະນາກໍຫຼາຍ ແລະ ໄປສູນເສຍຢູ່ອັນຫົວໜ້າເສິກໜ້າເສືອກໍບໍ່ອຶດ. ເຈົ້າ. ບາດນີ້ແຫຼະ ພວກເຮົາມີແຕ່ການຕໍ່ສູ້ເພື່ອເຮົາເອົາພວກນີ້ມາເປັນບັນພະບຸລຸດຂອງແຕ່ເຮົາ ແລະ ມີບາງກຸ່ມທີ່ຍົກເອົາອີຕາໄກສອນມາເປັນບັນພະບຸລຸດ. ຊິຍົກບັນຫາເດີ. ເຈົ້າ ຍົກເລີຍ. ເອົາສຸວັນນະພົມມາເປັນບັນພະບຸລຸດ. ເອົາສຸພັນນະວົງມາເປັນບັນພະບຸລຸດ. ແລະ ເພິ່ນບໍ່ຄິດບໍ ເຮົາມາໃນນີ້ ເຮົາມາຍ້ອນຫຍັງ? ເຮົາມາກໍຍ້ອນໄກສອນ ພົມວິຫານ ທີ່ເຮົາບໍ່ມັກ. ບີບຄັ້ນການຜະເດັດການຂອງເຂົາ ເຂົາເອົາລະບອບຄອມມູນິດເຂົ້າມາໃນບ້ານເຮົາເມືອງເຮົາເນາະ. ເຈົ້າ. ພວກເຮົາກໍຈັ່ງໄດ້ພາກັນເຕັ້ນໂຕນໂຍນໜີມາດ້ວຍຄວາມອຶດຢາກລຳບາກ. ຜູ້ໃດທີ່ວ່າເຫຼືອມາຈັ່ງຍັງຢູ່ເທົ່າຄູ່ມື້ນີ້ ຜູ້ໃດບໍ່ເຫຼືອກໍລູກຫຼານເລີຍ ເຮົາກໍເຫັນມາ ເຮົາຂ້າມ ບໍ່ແມ່ນເຮົາຊິຂ້າມແຜ່ນດິນຕໍ່ແຜ່ນໃດ ລອຍນ້ຳລອຍໃນ. ແມ່ນ. ຂ້າມ ໂຊກບໍ່ດີກໍຕາຍ ຜູ້ໂຊກບໍ່ດີກໍຫວິດມາ. ອັນນີ້ແຫຼະເພິ່ນວ່າຂີ້ຊ້າງລອດຂີ້ມອດຄາ. ພວກເຮົາມັນຄົນບຸນແລ້ວ ເຮົາມາໃນນີ້ແລ້ວ ເຮົາຍັງໄດ້ມີໂອກາດມາຕໍ່ສູ້. ເຈົ້າ. ປ້າຍັງເວົ້າແລ້ວ ເຖິງແມ່ນວ່າເຮົາບໍ່ໄດ້ ຄູ່ມື້ນີ້ພວກເຮົາຫັ້ນ ເຖິງຊິບໍ່ນອນຢູ່ໃນອັນພວກທະຫານຂອງສາດສະຍາ ແຕ່ວ່າມັນພຽງແຕ່ອະດີດເນາະ. ເຈົ້າ. ເຮົາກໍຍັງ ພວກເຮົາກໍຍັງຈະລຶກເຖິງຢູ່ ຄວາມທີ່ເປັນມາຂອງພວກເຮົາ. ອັນນີ້ແຫຼະໃຫ້ພວກຫຼານຫັ້ນຮູ້ໄວ້ວ່າ ພວກທີ່ເຮັດວຽກສອງໜ້າ ຢ່າຊິໄປເຊື່ອມັນ. ເຈົ້າ. ເຈົ້າ. ບໍ່ຕ້ອງເຊື່ອໃຜໝົດ. ຄັນແມ່ນວ່າເຂົາຫັ້ນຊິມາເວົ້າຫຍັງ ເຮົາກໍບໍ່ມີເຊື່ອ. ຄັນມັນເຮັດວຽກສອງໜ້າແລ້ວ ສະແດງວ່າເຂົາຫັ້ນຂີດເສັ້ນແດງກັບເຮົາໂລດ. ເຮົານີ້ຕ້ອງຂີດເສັ້ນແດງກັບເຂົາ. ເຮົາຖືວ່າເຂົາເປັນສັດຕູຂອງເຮົາ. ເຈົ້າ. ເຮົາຈະບໍ່ເປັນເພື່ອນກັບເຂົາອີກ. ນີ້ແຫຼະ ເຮົາເປັນທະຫານຕ້ອງເກັ່ງກ້າ ລຸກຂຶ້ນຕໍ່ສູ້ຢ່າງຊາຍສາດເສືອ ລູກຜູ້ຊາຍ. ເຈົ້າ. ອັນນີ້ແຫຼະ ແຜ່ນດິນແມ່ປ້າ ປ້າຢາກເວົ້າໃຫ້ພວກຫຼານຟັງນີ້ແຫຼະ. ເຈົ້າ. ໃຫ້ເຮົາບໍ່ຕ້ອງອ່ອນແຕ້ມໃຫ້ໃຜໝົດ. ໃຜຊິເວົ້າຫຍັງກໍຢ່າ ໃຜຊິວ່າພວກເຮົານີ້ຜີບ້າການເມືອງກໍໃຫ້ເຂົາເວົ້າ. ໃຜຊິວ່າແຕ່ເຮົານີ້ຜີບ້າທະຫານກໍໃຫ້ເຂົາເວົ້າໂລດ. ເຈົ້າ. ສົມມຸດວ່າເຮົາຕໍ່ສູ້ໄດ້ ພວກເວົ້າຫັ້ນແຫຼະມາຊິລຸກກ່ອນໝູ່ນີ້ ເມືອບ້ານນີ້. ເຈົ້າ. ຫາເບິ່ງໂລດ. ປ່ອຍເຂົາເວົ້າ. ຜູ້ໃດບໍ່ທັນເຂົ້າໃຈກໍໃຫ້ເພິ່ນເວົ້າໄປກ່ອນ. ມື້ໜຶ່ງເພິ່ນຊິເຂົ້າໃຈພວກເຮົາດີ ວ່າພວກເຮົາເຮັດຫຍັງ ເພື່ອຫຍັງ. ເຮົາເຮັດຊຸມື້ນີ້ກໍເພື່ອ ແລະບໍ່ແມ່ນເພື່ອພວກເຮົາເອງໃດ ເພື່ອພໍ່ແມ່ອ້າຍນ້ອງເຮົາຢູ່ທາງບ້ານນະພຸ້ນ. ດຽວນີ້ມັນຕົກກະຕ່ຳລຳບາກຫຼາຍຫຼາຍແຫຼະ ດຽວນີ້ເຂົາເຮັດກັບພໍ່ກັບແມ່ ກັບເອື້ອຍກັບນ້ອງແຕ່ເຮົານະ ແມ່ນຫຍັງກໍບໍ່ມີ. ຊ້ຳບໍ່ພໍໂຮງໝໍໂຮງຮຽນ ຍົກຕົວຢ່າງ ເຂົາບໍ່ມີການສຶກສາ ຖ້າໃຜຮຽນດີ ມັນກໍຊິລື່ນເຂົາ ຈັ່ງວ່າເຂົາບໍ່ໃຫ້ມີການສຶກສາສູງ. ຢູ່ບ້ານເຮົາຫັ້ນ ໜ້າສົງສານອີດູຕົນຊາດ ຜູ້ເຂົາທຸກເຂົາຍາກດຽວນີ້. ຄັນວ່າລັດ ການຮ້ານຄ້າຕ່າງໆ ກໍແມ່ນຂອງຈີນ ຂອງຈີນ ຊຸມື້ນີ້ເຈັກແຈນເຕັມບ້ານເຮົາ. ບໍ່ວ່າທາງເໜືອ ບໍ່ວ່າທາງໃຕ້ ບໍ່ວ່າພາກກາງ ພາກກາງຄືແຂວງສະຫວັນນະເຂດ ຂຶ້ນເມືອ ນີ້ແຫຼະ ໃຫ້ເຮົາຈົດຈຳໄວ້ວ່າ ຜູ້ລາງຄົນເພິ່ນວ່າຫວຽດນາມກັບລາວເອື້ອຍນ້ອງກັນ ມາເອື້ອຍນ້ອງກັນຢູ່ບ່ອນໃດ ປ້າຢາກຖາມຢູ່ນີ້. ອັນເອື້ອຍນ້ອງກັນຢູ່ບ່ອນໃດ? ພວກເຮົານີ້ຕໍ່ສູ້ກັບຫວຽດນາມມານີ້ ແຕ່ຄາວສະໄໝພໍ່ເຮົາ ແຕ່ຄາວປີ 1940 ປາຍ ປ້າກໍຍັງຈື່ຢູ່ ພໍ່ເຄີຍເວົ້າໃຫ້ຟັງ. ນີ້ແຫຼະ ພວກເຮົານີ້ຕ້ອງເຂັ້ມແຂງເດີຫຼານເດີ ແມ່ນຫຍັງກະຢ່າ ພວກປ້າຊິເປັນຂ້າງພວກຫຼານສະເໝີ. ໃຫ້ລະມັດລະວັງແຕ່ຜູ້ທີ່ມາທັບມ້າງ ໃຜຊິມາທັບມ້າງເຮົາຢ່າ ເຮົາຕ້ອງຢືນຢູ່ໃນໂຕ ເຮົາຮັກແພງກັນ ຈັບມືຖືແຂນ ເປັນອັນໜຶ່ງອັນດຽວກັນແລ້ວ. ໃຫ້ຄິດວ່າຄູ່ມື້ນີ້ມີທາງສອງເສັ້ນເທົ່ານັ້ນ. ແມ່ນພ້ອມ. ເສັ້ນໜຶ່ງແມ່ນນະລົກ ເສັ້ນໜຶ່ງລະແມ່ນສະຫວັນ. ແມ່ນພ້ອມ. ແຕ່ວ່ານະລົກນີ້ຄືລະບອບຄອມມູນິດ ແຕ່ວ່າສະຫວັນຄືພວກເຮົາທີ່ກຳລັງຈະຕໍ່ສູ້ຢູ່ນີ້ແຫຼະ. ແມ່ນ ຖືກຕ້ອງ. ໃຜຊິເດີນທາງເສັ້ນໃດໃຫ້ເຂົາເດີນໂລດ. ໃຫ້ເຂົາເລືອກຫົນທາງມີສອງເສັ້ນໂຕນີ້ ຄູ່ມື້ນີ້ໃນປັດຈຸບັນນີ້. ອັນນັ້ນແລ້ວ ຂ້າຈະຂໍຝາກຄວາມຮັກຄວາມແພງກັບນ້ອງນຸ່ງລູກຫຼານໝົດທຸກຄົນ. ຂໍໃຫ້ພາກັນຕໍ່ສູ້ ລຸກຂຶ້ນຕໍ່ສູ້. ເຮົາບໍ່ມີປືນບໍ່ມີຜາຄືເຂົາ ເຮົາຕໍ່ສູ້ດ້ວຍກະບອກສຽງ. ເອົາຄວາມເວົ້າເຮົານີ້ທັບມ້າງເຂົາເຂົ້າໄປໂລດ. ແມ່ນຫຍັງກະຢ່າ. ແລະປ້າຢາກຮຽກຮ້ອງວ່າ ໃນຈຳນວນໜຶ່ງທີ່ເພິ່ນວ່າເພິ່ນຈະລົບລ້າງທຸງຊາດສະຖານ ໃຫ້ເພິ່ນລົບລ້າງໂລດ. ສາບທຸງຊ້າງສາມຫົວນີ້ ມັນມາຕັ້ງຫຼາຍພັນປີແລ້ວ ຫຼາຍເຊັ່ນຄົນແລ້ວ. ເພິ່ນຊິມາລຶບຢູ່ໃນໄລຍະນີ້ ບໍ່ມີທາງເພິ່ນຊິລຶບໄດ້. ວັດວາສາສະໜາເພິ່ນກໍຊິປ່ຽນ ແມ່ນຫຍັງເພິ່ນກໍຊິປ່ຽນ ແມ່ນ້ຳຂອງເພິ່ນກໍຊິປ່ຽນ. ໃຫ້ເພິ່ນໄປປ່ຽນຊະ ຄັນເພິ່ນປ່ຽນໄດ້. ຄັນວ່າໃຫ້ເພິ່ນນັ້ນໄປໄລ່ຫວຽດນາມອອກ ຖ້າວ່າເພິ່ນເກັ່ງໃຫ້ເພິ່ນໄປໄລ່ເບິ່ງດູ ເພິ່ນກໍວ່າໄລ່ເຮັດຫຍັງ ພວກຫວຽດນາມກັບລາວ ມັນຊິລາວຈັກເທື່ອ. ຕົວຢ່າງຢູ່ເຂດບ້ານປ້າ ແຂວງສະຫວັນນະເຂດ ແຕ່ກີ້ເປັນຂຶ້ນກັບເມືອງຄັນທະບູລີ ແຂວງສະຫວັນນະເຂດເນາະ. ດຽວນີ້ມັນບໍ່ແມ່ນເມືອງຄັນທະບູລີ ເມືອງໄກສອນພົມວິຫານ. ຄັນວ່າເມືອງພູມເຈດີ ເພິ່ນກໍເອົາຊື່ລູກຊາຍເພິ່ນໄປປ່ຽນໃສ່ເມືອງໄຊພູທອງ ເມືອງໄຊພູທອງກໍລູກຊາຍຂອງໄກສອນ. ນັ້ນແຫຼະ ນັ້ນແຫຼະ ເຈົ້າ. ໄກສອນແມ່ນຫຍັງ ມັນຊິມາຍິ່ງໃຫຍ່ແທ້ໃນເມືອງລາວ ຢູ່ໃນແຂວງສະຫວັນນະເຂດ. ໄກສອນເປັນລູກແກ້ວ ບໍ່ແມ່ນລູກລາວ. ເຮົາຕ້ອງຕໍ່ສູ້ຕົວນີ້. ແມ່ນ. ເຮົາບໍ່ຕໍ່ສູ້ກັບໃຜ ເຮົາຕໍ່ສູ້ກັບແກ້ວດຽວນີ້. ຂໍແຕ່ເຈັກແກ້ວອອກຈາກບ້ານເຮົາແລ້ວເຮົາພໍໃຈ. ໃຜຊິເວົ້າຫຍັງກໍຢ່າເດີລູກຫຼານເດີ. ໃຫ້ລູກຫຼານມີຄວາມພູມໃຈເຮັດຕໍ່ໄປເດີ ລູກຫຼານ. ພວກປ້າຜູ້ເຖົ້າຊິຂໍເປັນກຳລັງມົກກຳລັງໃຈໃຫ້ລູກໃຫ້ຫຼານ. ເຖິງປ້າເຮັດກັບລູກຫຼານບໍ່ໄດ້ ກໍເອົາຈິດໃຈຊ່ວຍ. ຂໍໃຫ້ອັນລາຍການຂອງພວກຫຼານນີ້ຍືນຍົງຄົງຢູ່ໄປຕະຫຼອດໄປ. ພວກປ້າພວກລຸງ ແລະ ໝົດພໍ່ແມ່ພີ່ນ້ອງຄົນລາວອົບພະຍົບ ຖ້າຜູ້ໃດອັນນັ້ນແຫຼະ ເພິ່ນຍັງຮັກສາແຜ່ນດິນ ເພິ່ນຍັງຊິເຂົ້າມາຮ່ວມພວກເຮົາຢູ່. ພວກເຮົາຖືວ່າເຮົາຖືຄວາມເປັນລາວເນາະ. ແຕ່ເຮົາໄດ້ລ້ວນເລີນແຕ່ລາວ ເຮົາອອກຈາກດິນລາວ ພື້ນແຜ່ນດິນລາວ. ອັນນັ້ນພວກເຮົາເປັນບ້ານເກີດເມືອງນອນຂອງເຮົາ. ອັນນີ້ເຮົາມາຢູ່ບ້ານເພິ່ນ ຊິມ່ວນຢູ່ບ້ານເພິ່ນກໍຢ່າ ເຮົາຍັງບໍ່ທໍ່ຢູ່ບ້ານເຮົາ ທຸກຢູ່ບ້ານເຮົາ ເຮົາຍັງຄິດຮອດຈອດເຖິງຢູ່. ຖືກຕ້ອງ. ຍັງກໍຢ່າເດີຫຼານເດີ. ຜູ້ເພິ່ນເວົ້າໃຫຍ່ໃຜສູງ ໃຫ້ເພິ່ນເວົ້າໄປໂລດ. ຫາກເພິ່ນເວົ້າຊື່ໆ ເພິ່ນຫາກເຮັດຫຍັງບໍ່ໄດ້. ຄັນເພິ່ນເຮັດໄດ້ແລ້ວເພິ່ນ ອັນນັ້ນ ເບິ່ງດູ ລອງເບິ່ງດູ ຄັນເພິ່ນເວົ້າແລ້ວ ມີຄົນເຮັດວຽກສອງໜ້າ ໜ້າເດ້ ເພິ່ນຕີກອງ ຄັດກອງ ກອງສອງໜ້າ ໃຫ້ລະວັງໂຕດຽວນີ້ແຫຼະ. ເອົາເທົ່ານັ້ນເດີລູກຫຼານເດີ ຢູ່ດີມີແຮງ ໃຫ້ໝັ້ນໃຫ້ຍືນ ຢູ່ຄົງກະມົງແກ່ນ ໃຫ້ສືບຕໍ່ມູນເຊື້ອຂອງພວກເຮົາເດີ. ເຈົ້າ ເຈົ້າ ເຈົ້າ. ໃຫ້ໄດ້ແຜ່ນດິນເຮົາຄືນມາ. ໂອເຄ ຢູ່ດີມີແຮງ. ບາຍບາຍ. ບາຍ. ບາຍ. ໂອ້ ເນາະ ຫຼາຍເນາະແມ່ປ້າ ຂອບອົກຂອບໃຈເດີ ໃຫ້ກຳລັງໃຈລູກຫຼານ ລູກຫຼານຊິສູ້ ຕໍ່ສູ້ກັບສັດຕູເຂັ້ມແຂງທີ່ສຸດ. ສະບາຍດີ ສະບາຍດີ. ເປັນສາຍສຸດທ້າຍເນາະ ເນາະ ເອົາເຊີນເດີ. ໄດ້ຍິນແລ້ວເດີ ເຊີນເດີ ໄດ້ຍິນຢູ່. ເຊີນເລີຍ. ເຊີນເລີຍ. ສະບາຍດີ. ສະບາຍດີ. ໂອ້ຍ ຢາກເວົ້າເດ້ ຢາກອອກຂ່າວນຳເດ້ເນາະ. ເຊີນເດີ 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 ເຊີນເດີ. ດີອົກດີໃຈ ເຫັນຈັ່ງຊີ້ ຄືມີຊີວິດຊີວາ ກວ້າງໄປເລື້ອຍໆ ອາຍຸ 70-80 ກໍຄືຍັງແຕ່ 16-17 ປີນີ້. ວ້າຍ ເຫັນພວກອ້າຍນ້ອງລົງເຄື່ອງ ອັນໂຊເອົາຢູ່ທີວີນີ້ນະ. ໂອ້ ຈ້າ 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 ເອົາ ຕໍ່ອາຍຸໃຫ້ກັບທຸກຄົນນີ້ແຫຼະເນາະ. ຕໍ່ອາຍຸ. ເຈົ້າ ສະບາຍດີ. ສະບາຍດີອີກເທື່ອໜຶ່ງເນາະ. ໂອ້ ຢາກວ່າ ຢາກອອກຂ່າວນຳ. ເຈົ້າ ເຈົ້າ ເຊີນເລີຍ. ຫຼານນີ້ແຫຼະມາເປັນພິທີກອນນີ້ເນາະ ຕາງໜ້າພວກທ່ານອະດີດທະຫານຂອງພວກເຮົາເນາະ. ອະດີດ. ໂອ້ຍ ສະບາຍດີເດີ ລູກຫຼານໝົດທຸກຜູ້ຄົນ. ເຈົ້າ ເຈົ້າ ເຈົ້າ. ພໍ່ເຖົ້ານີ້ກໍ 70-80 ນະ. ໂອ້ 70-80 ກໍຍັງອາຍຸນ້ອຍໆຢູ່ນະ. ອາຍຸຍັງແຕ່ 16 ປີເທົ່ານັ້ນນະ ມາເຫັນລູກເຫັນຫຼານນີ້ນະ. ໂອ້ຍ ດີໃຈຫຼາຍ. ຈ້າ. ຢາກຂໍຝາກຄວາມຮັກຄວາມແພງເຖິງລູກເຖິງຫຼານໝົດທຸກຜູ້ທຸກຄົນ. ຂໍຂອບໃຈເດີ. ຂອບໃຈຫຼາຍ. ຝາກຫຍັງໜໍ? ຢາກຝາກວ່າໝູ່ເຮົານີ້ຄົນໂງ່ແລ່ນດິນຕິ້ນ ເປັນບ້າມື້ຕາຍເນາະ ລູກເນາະ ຫຼານເນາະ. ເຈົ້າ ເຈົ້າ. ຍ້ອນຄວາມຕົວະຍົວະ ບໍ່ຫຼອກລວງຂອງພວກເຂົາ ພວກເຮົານີ້ ເຈົ້າ. ຈັ່ງເປັນແບບນີ້. ຖ້າຫາກວ່າບໍ່ຖືກຄວາມຕົວະຍົວະຂອງພວກເຂົານີ້ ເຮົາບໍ່ເປັນດອກແບບນີ້. ຂໍໃຫ້ລູກໃຫ້ຫຼານນັ້ນ ຢ່າໄວ້ເນື້ອວາງໃຈມັນເດັດຂາດ. ແມ່ນໆ. ຈື່ຈຳ ນີ້ແຫຼະ ໝໍຄຳໄພ ໝໍຄຳໃສ ໝໍຄຳຮ້ອຍນັ້ນ ມັນກະຫຼົງຕົນເປັນບ້າປ່ວງ ມັນວ່າມັນຊິໄດ້ຊັ້ນສູງຂຶ້ນກຳມະຍາ ບາດຊິໄດ້ປະໂຫຍດແລ້ວແມ່ນແກ້ວເຫຼືອພຸ້ນ. ບັກຄຳໄພກໍຕົກໄປ ບັກຄຳຮ້ອຍກໍຕົກໄປ. ນັ້ນລະ ພໍ່ແມ່ອ້າຍນ້ອງລູກຫຼານທຸກຜູ້ທຸກຄົນ ຢ່າຊິໄປໄວ້ເນື້ອວາງໃຈມັນເດີ. ສິດເສລີພາບ ປະຊາທິປະໄຕ ມີການຂີດຂຽນ ພໍ່ແມ່ປະຊາຊົນບ້ານເຮົາຫັ້ນ ດີໃຈໄປຕ້ອນຮັບວັນແຫ່ເຂົ້າມາ. ໂອ້ຍ ຮ້າຍກວ່າຍາເທວະດາ. ມັນເຂົ້າມາແລ້ວ ຢຽບຢ່ຳປະຊາທິປະໄຕຂອງລູກຂອງຫຼານເຮົາ. ຟັງເອົາຕິ. ນັ້ນລະ. ມັນເປັນລັກສະນະຂີ້ຄວາຍຂາຍຢູ່ທົ່ງນາ ແລ້ວຍາດກັນກິນຄູ່ມື້ນີ້ ລູກຫຼານເຮົາ. ຫຼານຂອງໝໍອີ່ຫຍັງ ໝໍອີ່ຫຍັງ ອັນເປັນປະທານາທິບໍດີຄູ່ມື້ນີ້ ຫຼານຂອງມັນນັ້ນ ມັນໄປຂາຍມູນເຊື້ອຢູ່ເມືອງໄທອີກ. ຂາຍແທ້ໆ ວ່າຊັ້ນ ເຮົາເປັນຄົນລາວ. ໂອ້ຍ ມັນຂາຍໜ້າຂາຍຕາເນາະ. ເຈົ້າ. ໂອ້ຍ ຈະແມ່ນມັນຄັກ ນັ້ນລະ ລູກເອີຍຫຼານເອີຍ. ຢ່າຈະໄປໝັ້ນໃຈກັບມັນ ຄົນເວົ້າຈັ່ງໃດກໍຢ່າມັນເດີ. ເຈົ້າ. ພໍ່ເຖົ້ານີ້ຂໍນົບນ້ອມກາບໄຫວ້ລູກຫຼານເບິດທັງຫ້າພະອົງນີ້ ຢ່າຈະໄປໄວ້ເນື້ອວາງໃຈມັນເດັດຂາດ. ເຮົານີ້ເປັນຄົນໂງ່ແດ່ນີ້ ເປັນບ້າເຮົາຕາຍ. ເຊື່ອເຈົ້າສຸພັນນະວົງ ເຊື່ອເຈົ້າສຸພັນນະວົງ ເຊື່ອຜູ້ນັ້ນເຊື່ອຜູ້ນີ້ ແລ່ນອອກມາແລ້ວ ມັນເປັນໄປແລ້ວ ຄືຄູ່ມື້ນີ້. ເຈົ້າ. ບໍ່ແຮ່ ບໍ່ກົ່ວ ບໍ່ແດ່ ບໍ່ຄຳ ໄກສອນຈຳນຳ ເອົາໄປຂາຍຈີນ ຈະບໍ່ມີ ພາກເໜືອພາກໃຕ້ ຫວຽດນາມຕັດເອົາໄວ້ ບໍ່ມີໃຜຕໍ່ວ່າ ແມ່ນໃຜມາເຮັດຄູ່ມື້ນີ້ຫະ? ແມ່ນໃຜ ຍ້ອນໃຜລະ? ຢ່າຈະໄປເວົ້ານຳສຽງມັນແຈ້ງສຽງກາ ເຊື່ອໝັ້ນໃນໃຈຕົວເອງ ເຊື່ອໝັ້ນຢູ່ໃນສົ້ງເສື້ອ ເຊື່ອໝັ້ນຢູ່ໃນອັນນັ້ນ ສີດຳ ສີເຫຼືອງ ສີຫຍັງ ຢູ່ເທິງຫົວຂອງພວກເຈົ້າຫັ້ນ. ຢ່າໄປເຮັດມັນເດັດຂາດເດີ ລູກຫຼານເອີຍ. ເຈົ້າ. ພໍ່ເຖົ້າຂໍຝາກໄວ້ ຂໍໃຫ້ລູກຫຼານຜູ້ໂຕຄົນມີອາຍຸວັນນະສຸຂັງພະລັງ. ເຈົ້າ. ຕະຫຼອດ ການງານເບິດທຸກຜູ້ທຸກຄົນ ໝັ້ນໃຈແທ້ໆເດີ ລູກເອີຍຫຼານເອີຍ. ໂອ້ຍ ດີໃຈນຳ ພໍ່ເຖົ້ານີ້ 80 ປີ ມາເຫັນລູກຫຼານ 16 ປີກັບຄືນອີກ. ສາທຸ ໃຫ້ລູກໃຫ້ຫຼານມີຄວາມໝັ້ນຍືນ ພໍ່ທຸກລູກຊາດ ໝັ້ນຍືນເດີລູກເດີ. ຖວາຍ ຫຼຸດລົງໄປ ຄັກເນາະ. ປະມານ 28 ນີ້ລະ 28 ຜູ້ຂາຍເອງ ກໍຂ້າວເພິ່ນແບກກາລະວິນນະ ຫາ 100 ເປັນ 20 ແລ້ວນີ້. ໂອ້ ເພິ່ນຄືເຫັນແຕ່ຂ້າວຕະກີ້ ໃກ້ຊິເບິດແລ້ວເນາະ. ເຈົ້າ ໂອ້ 16 ເພິ່ນວ່າ 16 ຫວຍ ຕະຂ້າວ ເຂົາວ່າ 16 ກໍຕະຂ້າວເພິ່ນແບກປືນກາລະວິນ ຫາ 100 ເປັນ 20 ຕາມບ້ານແລ້ວນີ້ນະ. ເພິ່ນ ຕະຂ້າວຕະກີ້ ຢ່າມາ ຕະພໍນີ້ ມີກຳລັງໃຈປານນັ້ນເນາະ ກຳລັງໃຈ. ເວລາເຮົາກໍເບິດໄປພໍດີເນາະ ມື້ອື່ນເຮົາຈັ່ງມາອະທິບາຍໃຫ້ເພີ່ມເຕີມເນາະ. ເຈົ້າ ເຈົ້າ ອະທິບາຍໃໝ່ ເຈົ້າ ເວລາເບິດເລີຍ. ກໍສຸດທ້າຍກໍຂໍອະທິຖານສິ່ງສັກສິດຢູ່ໃນສາກົນໂລກນີ້ເນາະ ຈົ່ງປົກປັກຮັກສາພໍ່ແມ່ພີ່ນ້ອງຄົນລາວເຮົາທຸກໆຄົນ ພິເສດສຸດສະເພາະຜູ້ຮັກຊາດເນາະ ເນາະ. ເຈົ້າ ເອົາ ຍື່ນ ອະໄລ ຍື່ນອະໄລ.